ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ສະບາຍດີ, ຂໍ້ມູນທັງໝົດທີ່ທ່ານຈະໄດ້ອ່ານຕໍ່ໄປນີ້ແມ່ນ ການແປພະສູດມະຫາສະຕິປັດຖານະສູດ ທາງສາຍເອກແຫ່ງການດັບທຸກ ເລື່ອງປະຕິບັດສະມະຖະວິປັດສະນາ ພ້ອມທັງບົດສະຫຼຸບອະທິບາຍ ແລະ ຕີຄວາມໝາຍອີງຕາມຄຳສອນເດີມພະສູດພຸດທະວະຈະນະ ຄຳສອນທີ່ອອກຈາກປາກພະພຸດທະເຈົ້າໂດຍກົງ ໂດຍໃຊ້ພະສູດອື່ນທີ່ກ່ຽວຂ້ອງໃນຫ້ານິກາຍມາທຽບຄຽງ ມາອະທິບາຍ ແລະ ຂະຫຍາຍຄວາມ. ບົດທີ 1 ມະຫາສະຕິປັດຖານະສູດ ທາງສາຍເອກແຫ່ງການດັບທຸກ. ການແປພະສູດ ບາລີ ມະຫາວັກ ທີຄະນິກາຍ ທີ 10.273 ມູລະປັນນາດ ມັດຊິມະນິກາຍ ມະ 12.83 ມະຫາສະຕິປັດຖານະສູດ ບົດນຳ. ເຮົາໄດ້ສະດັບມາແລ້ວຢ່າງນີ້, ສະໄໝໜຶ່ງພະພຸດທະເຈົ້າປະທັບຢູ່ໃນໝູ່ຊາວຄຸລຸ ມີນິຄົມຊື່ວ່າກຳມາສະທຳມະຂອງຊາວຄຸລຸ. ນະທີ່ນັ້ນລະ ພະພຸດທະເຈົ້າໄດ້ຕັດຮຽກພິກຂຸທັງຫຼາຍວ່າ ພິກຂຸທັງຫຼາຍ. ພິກຂຸເຫຼົ່ານັ້ນຕອບຮັບພະພຸດທະເຈົ້າວ່າ ພະອົງຜູ້ຈະເລີນ. ພະພຸດທະເຈົ້າຈຶ່ງຕັດພະສູດນີ້ວ່າ ພິກຂຸທັງຫຼາຍ, ທາງນີ້ເປັນທາງສາຍເອກ, ທາງສາຍດຽວ, ເພື່ອຄວາມບໍລິສຸດຂອງສັດທັງຫຼາຍ, ເພື່ອລ່ວງຄວາມໂສກ ແລະ ຄວາມຮ່ຳໄຫ້ລຳພັນ, ເພື່ອຄວາມດັບໄປແຫ່ງທຸກ ແລະ ໂທມະນັດ, ເພື່ອບັນລຸຍາຍະທຳ, ທຳທີ່ຖືກຕ້ອງ, ເພື່ອເຮັດໃຫ້ແຈ້ງເຊິ່ງນິບພານ. ທາງນີ້ຄືສະຕິປັດຖານສີ່. ສະຕິປັດຖານສີ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ໜຶ່ງ ຍ່ອມພິຈາລະນາເຫັນກາຍໃນກາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ສອງ ຍ່ອມພິຈາລະນາເຫັນເວທະນາໃນເວທະນາທັງຫຼາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ສາມ ຍ່ອມພິຈາລະນາເຫັນຈິດໃນຈິດຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ສີ່ ຍ່ອມພິຈາລະນາເຫັນທຳໃນທຳທັງຫຼາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິກຳຈັດອະພິດຊາ ແລະ ໂທມະນັດໃນໂລກເສຍໄດ້. ການຕີຄວາມໝາຍ ແລະ ວິເຄາະເຫດຜົນສາເຫດ, ຜົນ ແລະ ກົງກັນຂ້າມ ໃນພະສູດບົດນີ້ ຕະຖາຄົດຊົງປະກາດແຜນທີ່ສະບັບສົມບູນຂອງການປະຕິບັດເພື່ອຄວາມຫຼຸດພົ້ນ, ເຊິ່ງຮຽກວ່າທາງສາຍເອກ, ທາງທີ່ຕ້ອງຍ່າງດ້ວຍຕົນເອງ ແລະ ເປັນທາງດຽວທີ່ນຳໄປສູ່ຈຸດໝາຍ. ໜຶ່ງ ສາເຫດການໃຊ້ສະຕິເປັນເຄື່ອງມືຕັດກະແສໂລກ. ສາເຫດທີ່ການຈະເລີນສະຕິປັດຖານສີ່ສາມາດດັບທຸກໄດ້ຢ່າງເດັດຂາດ ກໍຍ້ອນວ່າມັນເປັນການນຳເອົາຈິດທີ່ເຄີຍຊັດເຊໄປຕາມອາລົມຕ່າງໆ ກັບມາຕັ້ງໄວ້ໃນຖານທີ່ປອດໄພທີ່ສຸດ ຄືກາຍ ເວທະນາ ຈິດ ແລະ ທຳ. ເມື່ອຜູ້ປະຕິບັດໃຊ້ຄວາມພຽນ ອາຕາປີ ແລະ ຄວາມຮູ້ສຶກຕົວ ສຳປະຊັນຍະ ເຝົ້າເບິ່ງຖານເຫຼົ່ານີ້ຢູ່ເນືອງ ໂດຍບໍ່ເອົາຄວາມຍິນດີ ອະພິດຊາ ຫຼື ຄວາມຍິນຮ້າຍ ໂທມະນັດ ເຂົ້າໄປແຊກແຊງ, ຈິດຍ່ອມຖອນຕົວອອກຈາກຄວາມຫຼົງຜິດວ່າສິ່ງເຫຼົ່ານີ້ເປັນຕົວຕົນ. ການເຫັນຄວາມຈິງລ້ວນນີ້ລະຄືສາເຫດທີ່ເຂົ້າໄປທຳລາຍອະວິດຊາໂດຍກົງ. ສອງ ຜົນທີ່ຕາມມາ, ຄວາມບໍລິສຸດ ແລະ ການແຈ້ງໃນນິບພານ. ເມື່ອສະຕິປັດຖານສີ່ຖືກຈະເລີນຢ່າງສົມບູນ, ຜົນທີ່ຕາມມາກໍຄືບຸກຄົນຍ່ອມກ້າວຂ້າມຄວາມໂສກເສົ້າ ແລະ ຄວາມຮ່ຳໄຫ້ລຳພັນທີ່ເກີດຈາກການພັດພາກທັງປວງ. ຄວາມທຸກທາງກາຍ ແລະ ຄວາມບໍ່ສະບາຍໃຈ ໂທມະນັດ ຍ່ອມດັບລົງ. ທ່ານຈະເຂົ້າເຖິງຄວາມບໍລິສຸດຢ່າງແທ້ຈິງ, ປາສະຈາກກິເລດເຄື່ອງຮ້ອຍລັດ ແລະ ເຮັດໃຫ້ແຈ້ງເຊິ່ງນິບພານ ອັນເປັນເປົ້າໝາຍສູງສຸດແຫ່ງພົມມະຈັນໃນພຸດທະສາສະໜາ. ສາມ ກົງກັນຂ້າມ, ການຕົກເປັນເຫຍື່ອຂອງມານ. ໃນທາງກົງກັນຂ້າມ, ປຸຖຸຊົນຜູ້ປ່ອຍປະລະເລີຍການຈະເລີນສະຕິປັດຖານ ຍ່ອມປ່ອຍຈິດໃຫ້ທ່ອງທ່ຽວໄປໃນອາລົມທາງໂລກ ກາມະຄຸນ. ເຂົາຈະຫຼົງຄິດວ່າຮ່າງກາຍນີ້ເປັນຂອງຕົນ, ຄວາມສຸກທຸກນີ້ເປັນຂອງຕົນ, ຈິດນີ້ເປັນຂອງຕົນ. ເມື່ອສິ່ງເຫຼົ່ານີ້ປ່ຽນແປງ, ເຂົາຈຶ່ງຕ້ອງຮ້ອງໄຫ້ ແລະ ທົນທຸກທໍລະມານ. ເຂົາຈະດຳລົງຊີວິດດ້ວຍຄວາມຫວາດກົວເໝືອນສັດເດຍລະສານທີ່ອອກນອກເຂດປອດໄພແລ້ວຖືກນາຍພານມານຈັບກິນ. ການປະຖິ້ມທາງສາຍເອກນີ້ຄືການສ້າງກຳທີ່ຜູກມັດຕົນເອງໄວ້ກັບວັດຕະສົງສານ, ຕ້ອງວຽນວ່າຍເກີດຕາຍຢ່າງບໍ່ມີມື້ຈົບສິ້ນ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ສະຕິປັດຖານຄືດິນແດນອັນປອດໄພຂອງບິດາ, ມັກກະຕະສູດ, ບາລີ ມະຫາວາລະວັກ ສ 19.214 739 ຊີ້ໃຫ້ເຫັນເຖິງການຮັກສາຈິດໃນຖານຂອງຕົນ. ພະພຸດທະເຈົ້າຕັດເລົ່ານິທານເລື່ອງລິງທີ່ໜີອອກຈາກປ່າເລິກ, ເຊິ່ງເປັນຖິ່ນທີ່ຢູ່ຂອງບິດາມານດາ, ໄປທ່ຽວຫຼິ້ນໃນຊາຍປ່າ, ຈຶ່ງຖືກນາຍພານຈັບໄດ້ຍ້ອນໄປທ່ຽວໃນຖິ່ນທີ່ບໍ່ແມ່ນຂອງຕົນ. ຈາກນັ້ນພະອົງຕັດວ່າ, ພິກຂຸທັງຫຼາຍ, ຍ້ອນເຫດນັ້ນພວກທ່ານຈົ່ງຢ່າທ່ຽວໄປໃນອາລົມອື່ນອັນບໍ່ແມ່ນໂຄຈອນ, ຖິ່ນອັນປອດໄພ. ເມື່ອພວກທ່ານທ່ຽວໄປໃນອາລົມອື່ນ, ມານຍ່ອມໄດ້ຊ່ອງ, ຍ່ອມໄດ້ອາລົມ. ຖິ່ນອັນເປັນຂອງບິດາ, ເຊິ່ງເປັນໂຄຈອນຂອງພິກຂຸທີ່ປອດໄພຈາກມານຄືອັນໃດ? ຄືສະຕິປັດຖານສີ່ນີ້ເອງ. ພະສູດທຽບຄຽງທີສອງ, ຖ້າຂາດສະຕິປັດຖານກໍຂາດຈາກອະລິຍະມັກ, ອະນຸລຸດທະສູດ, ບາລີ ມະຫາວາລະວັກ ສ 19.228 780 ຢ້ຳເຕືອນເຖິງຄວາມສຳຄັນທີ່ຂາດບໍ່ໄດ້. ພະອານົນທູນຖາມພະອະນຸລຸດທະວ່າ, ການທີ່ທ່ານເປັນຜູ້ມີລິດມາກ, ມີຍານທັດສະນະມາກນີ້, ຍ້ອນໄດ້ຈະເລີນທຳຂໍ້ໃດ? ພະອະນຸລຸດທະຕອບວ່າ, ຜູ້ໃດລະຖິ້ມສະຕິປັດຖານສີ່, ຜູ້ນັ້ນຊື່ວ່າລະຖິ້ມອະລິຍະມັກອັນປະກອບດ້ວຍອົງແປດອັນໃຫ້ເຖິງຄວາມສິ້ນທຸກ. ຜູ້ໃດປາລົບສະຕິປັດຖານສີ່, ຜູ້ນັ້ນຊື່ວ່າປາລົບອະລິຍະມັກ. ເຮົາໄດ້ບັນລຸອະພິນຍາ ແລະ ອະລະຫັດຕະຜົນ ກໍຍ້ອນການຈະເລີນສະຕິປັດຖານສີ່ນີ້ລະ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ ເອກາຍະໂນ ມັກໂຄ ທາງສາຍເອກ, ທາງອັນກະເສມ, ທາງທີ່ໄປຜູ້ດຽວ ຫຼື ທາງສາຍດຽວທີ່ນຳໄປສູ່ຄວາມຫຼຸດພົ້ນ, ບໍ່ມີທາງອື່ນນອກຈາກນີ້. ອາຕາປີ ຄວາມພຽນເຄື່ອງເຜົາກິເລດ, ຄວາມພະຍາຍາມທີ່ຕໍ່ເນື່ອງບໍ່ຂາດສາຍເພື່ອປ້ອງກັນບໍ່ໃຫ້ອະກຸສົນເຂົ້າແຊກ. ສຳປະຊັນຍະ ຄວາມຮູ້ສຶກຕົວທົ່ວພ້ອມ, ປັນຍາທີ່ຮູ້ທັນສະພາວະທີ່ກຳລັງເກີດຂຶ້ນໃນປັດຈຸບັນ. ອະພິດຊາ ແລະ ໂທມະນັດ ຄວາມຍິນດີຢາກໄດ້ ແລະ ຄວາມຍິນຮ້າຍຂັດເຄືອງ. ນີ້ຄືຕົວແທນຂອງກິເລດທັງໝົດທີ່ເຮົາຕ້ອງກຳຈັດ ວິເນຍະ ອອກໄປໃນຂະນະທີ່ກຳລັງເຝົ້າສັງເກດການ. ເຫັນກາຍໃນກາຍ, ການເຝົ້າສັງເກດຮ່າງກາຍ, ເຊັ່ນ ລົມຫາຍໃຈ ຫຼື ອິລິຍາບົດ, ໃຫ້ເຫັນວ່າເປັນພຽງກາຍທີ່ປະກອບດ້ວຍທາດ, ບໍ່ແມ່ນຄົນ, ບໍ່ແມ່ນສັດ, ບໍ່ແມ່ນຕົວເຮົາ. ຫຼັກການດຽວກັນນີ້ໃຊ້ກັບເວທະນາ, ຈິດ ແລະ ທຳ. ບົດທີ 2 ມະຫາສະຕິປັດຖານະສູດ, ໝວດອານາປານະສະຕິ, ການກຳນົດລົມຫາຍໃຈ. ການແປພະສູດ ບາລີ ມະຫາວັກ ທີຄະນິກາຍ ທີ 10.274 ມູລະປັນນາດ ມັດຊິມະນິກາຍ ມະ 12.83. ຈັບໃຈຄວາມຕໍ່ຈາກບົດນຳທີ່ວ່າດ້ວຍສະຕິປັດຖານສີ່ປະການ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ກໍພິກຂຸພິຈາລະນາເຫັນກາຍໃນກາຍຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ໄປແລ້ວສູ່ປ່າກໍດີ, ໄປແລ້ວສູ່ກົກໄມ້ກໍດີ, ໄປແລ້ວສູ່ເຮືອນວ່າງກໍດີ, ນັ່ງຄູ່ບັນລັງ, ນັ່ງຂັດສະມາທິ, ຕັ້ງກາຍກົງ, ດຳລົງສະຕິໄວ້ສະເພາະໜ້າ, ທ່ານນັ້ນມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ໜຶ່ງ ເມື່ອຫາຍໃຈເຂົ້າຊ້າ, ຍາວ, ກໍຮູ້ຊັດວ່າເຮົາຫາຍໃຈເຂົ້າຊ້າ, ເມື່ອຫາຍໃຈອອກຊ້າ, ກໍຮູ້ຊັດວ່າເຮົາຫາຍໃຈອອກຊ້າ. ສອງ ເມື່ອຫາຍໃຈເຂົ້າໄວ, ສັ້ນ, ກໍຮູ້ຊັດວ່າເຮົາຫາຍໃຈເຂົ້າໄວ, ເມື່ອຫາຍໃຈອອກໄວ, ກໍຮູ້ຊັດວ່າເຮົາຫາຍໃຈອອກໄວ. ສາມ ທ່ານຍ່ອມເຮັດການສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງ, ຮູ້ຕະຫຼອດສາຍລົມຫາຍໃຈ ຈັກຫາຍໃຈເຂົ້າ, ທ່ານຍ່ອມເຮັດການສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງ ຈັກຫາຍໃຈອອກ. ສີ່ ທ່ານຍ່ອມເຮັດການສຶກສາວ່າ ເຮົາເປັນຜູ້ເຮັດກາຍະສັງຂານ, ລົມຫາຍໃຈ, ໃຫ້ສະຫງົບລະງັບ ຈັກຫາຍໃຈເຂົ້າ, ທ່ານຍ່ອມເຮັດການສຶກສາວ່າ ເຮົາເປັນຜູ້ເຮັດກາຍະສັງຂານ ໃຫ້ສະຫງົບລະງັບ ຈັກຫາຍໃຈອອກ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງວາງຮາກຖານອັນສຳຄັນທີ່ສຸດຂອງການຈະເລີນສະຕິ, ໂດຍເລີ່ມຈາກສິ່ງທີ່ໃກ້ຕົວທີ່ສຸດ ແລະ ມີຢູ່ຕະຫຼອດເວລາ ຄື ລົມຫາຍໃຈ, ເຊິ່ງເປັນຂັ້ນຕອນທຳອິດຂອງໝວດກາຍານຸປັດສະນາ, ການເຝົ້າສັງເກດກາຍ. ໜຶ່ງ ສາເຫດ, ການຈັດສະພາບແວດລ້ອມ ແລະ ການສັງເກດຢ່າງເປັນກາງ. ສາເຫດທີ່ການເຝົ້າເບິ່ງລົມຫາຍໃຈສາມາດປ່ຽນແປງຈິດໃຈໄດ້ ກໍຍ້ອນວ່າຜູ້ປະຕິບັດໄດ້ຕັດຂາດຈາກສິ່ງລົບກວນພາຍນອກ, ໄປສູ່ປ່າ ຫຼື ເຮືອນວ່າງ ແລະ ຈັດວາງສະລີລະໃຫ້ພ້ອມ, ຕັ້ງກາຍກົງ ເພື່ອໃຫ້ລົມຍ່າງໄດ້ສະດວກ. ເມື່ອດຳລົງສະຕິໄວ້ສະເພາະໜ້າ, ຈຸດທີ່ລົມກະທົບ, ຜູ້ປະຕິບັດພຽງແຕ່ເຮັດໜ້າທີ່ຮູ້ຊັດຕາມທີ່ມັນເປັນຈິງ, ຄືລົມຍາວກໍຮູ້ວ່າຍາວ, ລົມສັ້ນກໍຮູ້ວ່າສັ້ນ, ໂດຍບໍ່ເຂົ້າໄປບັງຄັບ ຫຼື ປຸງແຕ່ງມັນ. ການສັງເກດຢ່າງເປັນກາງ ແລະ ມີສະຕິຮັກສາໄວ້ນີ້ລະຄືສາເຫດທີ່ເຂົ້າໄປຕັດວົງຈອນຄວາມຄິດຟຸ້ງຊ່ານ, ເຮັດໃຫ້ຈິດແຍກຕົວອອກມາເປັນພຽງຜູ້ສັງເກດການ, ບໍ່ແມ່ນຜູ້ເປັນເຈົ້າຂອງລົມຫາຍໃຈນັ້ນ. ສອງ ຜົນທີ່ຕາມມາ, ຄວາມສະຫງົບລະງັບ ແລະ ການຖອນຄວາມຍຶດໝັ້ນ. ເມື່ອສະຕິຕິດຕາມລົມຫາຍໃຈຢ່າງຕໍ່ເນື່ອງຕັ້ງແຕ່ຕົ້ນຈົນປາຍ, ຮູ້ກາຍທັງປວງ, ຜົນທີ່ຕາມມາກໍຄືລົມຫາຍໃຈທີ່ເຄີຍຫຍາບຈະຄ່ອຍລະອຽດ ແລະ ແຜ່ວເບົາລົງ, ກາຍະສັງຂານສະຫງົບລະງັບ. ເມື່ອລົມຫາຍໃຈສະຫງົບ, ຮ່າງກາຍກໍຈະສະຫງົບຕາມ, ຈິດກໍຈະລວມຕົວເປັນສະມາທິທີ່ຕັ້ງໝັ້ນ ແລະ ປາສະຈາກນິວອນ. ໃນສະພາວະນີ້, ປັນຍາຍ່ອມເຫັນແຈ້ງວ່າຮ່າງກາຍນີ້ເປັນພຽງກົນໄກທຳມະຊາດທີ່ດຶງເອົາທາດລົມເຂົ້າ ແລະ ອອກເພື່ອຫຼໍ່ລ້ຽງຊີວິດ, ບໍ່ມີຕົວຕົນ, ບໍ່ມີສັດບຸກຄົນເຮົາເຂົາຢູ່ພາຍໃນນັ້ນເລີຍ. ຈິດຍ່ອມກ້າວເຂົ້າສູ່ຄວາມເປັນອິດສະຫຼະ ແລະ ມຸ່ງສູ່ນິບພານ. ສາມ ກົງກັນຂ້າມ, ການຫາຍໃຈຖິ້ມໄປວັນໂດຍປາສະຈາກປັນຍາ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຫາຍໃຈເຂົ້າອອກຢູ່ທຸກວິນາທີ, ແຕ່ພັດບໍ່ເຄີຍມີສະຕິຮັບຮູ້ລົມຫາຍໃຈຂອງຕົນເອງເລີຍ. ເມື່ອມີຄວາມໂກດ, ລົມຫາຍໃຈກໍຫຍາບ ແລະ ຮ້ອນ, ແຕ່ເຂົາກໍບໍ່ຮູ້ທັນ. ເຂົາປ່ອຍໃຫ້ຈິດແລ່ນໄປຕາມອາລົມ ແລະ ຄວາມຄິດໃນອະດີດ ແລະ ອະນາຄົດ, ຫຼົງຍຶດໝັ້ນວ່າຮ່າງກາຍນີ້ຄືຕົວຕົນອັນແທ້ຈິງ. ເຂົາຈະດຳລົງຊີວິດດ້ວຍຄວາມສັບສົນ ແລະ ວຸ່ນວາຍເໝືອນສັດເດຍລະສານທີ່ຫາຍໃຈພຽງເພື່ອໃຫ້ມີຊີວິດລອດໄປມື້ໜຶ່ງ. ການປ່ອຍປະລະເລີຍລົມຫາຍໃຈອັນເປັນວິຫານທຳນີ້ ຄືການສ້າງກຳທີ່ປ່ອຍໃຫ້ອະວິດຊາຄອບງຳຕ້ອງວຽນວ່າຍທົນທຸກໃນສັງສາລະວັດຕໍ່ໄປຢ່າງໜ້າເສຍດາຍ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ອານາປານະສະຕິເຮັດໃຫ້ສະຕິປັດຖານສີ່ບໍລິບູນ, ອານາປານະສະຕິສູດ, ບາລີ ອຸປະລິປັນນາດ, ມັດຊິມະນິກາຍ ມະ 14.195 289 ສະແດງເຖິງຄວາມຍິ່ງໃຫຍ່ຂອງການເບິ່ງລົມ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ອານາປານະສະຕິ, ການມີສະຕິໃນລົມຫາຍໃຈ, ອັນບຸກຄົນຈະເລີນແລ້ວ, ເຮັດໃຫ້ມາກແລ້ວ, ຍ່ອມມີຜົນມາກ, ມີອານິສົງມາກ. ອານາປານະສະຕິອັນບຸກຄົນຈະເລີນແລ້ວ, ເຮັດໃຫ້ມາກແລ້ວ, ຍ່ອມເຮັດສະຕິປັດຖານສີ່ໃຫ້ບໍລິບູນ. ສະຕິປັດຖານສີ່ອັນບຸກຄົນຈະເລີນແລ້ວ, ເຮັດໃຫ້ມາກແລ້ວ, ຍ່ອມເຮັດໂພດຊົງເຈັດໃຫ້ບໍລິບູນ. ໂພດຊົງເຈັດອັນບຸກຄົນຈະເລີນແລ້ວ, ເຮັດໃຫ້ມາກແລ້ວ, ຍ່ອມເຮັດວິດຊາ ແລະ ວິມຸດ, ຄວາມຮູ້ແຈ້ງ ແລະ ຄວາມຫຼຸດພົ້ນ ໃຫ້ບໍລິບູນ. ພະສູດທຽບຄຽງທີສອງ ລົມຫາຍໃຈນັ້ນລະຄືກາຍ, ອານາປານະສະຕິສູດ, ບົດດຽວກັນແຕ່ເນັ້ນອະທິບາຍຄຳວ່າກາຍ, ໄຂຂໍ້ຂ້ອງໃຈວ່າເປັນຫຍັງເບິ່ງລົມຈຶ່ງຮຽກວ່າເບິ່ງກາຍ. ພິກຂຸທັງຫຼາຍ, ສະໄໝໃດພິກຂຸຫາຍໃຈເຂົ້າຊ້າ ກໍຮູ້ຊັດວ່າຫາຍໃຈເຂົ້າຊ້າ ຫຼື ເຮັດກາຍະສັງຂານໃຫ້ສະຫງົບລະງັບຢູ່. ສະໄໝນັ້ນພິກຂຸຊື່ວ່າພິຈາລະນາເຫັນກາຍໃນກາຍຢູ່, ມີຄວາມພຽນ, ມີສຳປະຊັນຍະ, ມີສະຕິ. ພິກຂຸທັງຫຼາຍ, ເຮົາກ່າວລົມຫາຍໃຈເຂົ້າ ແລະ ລົມຫາຍໃຈອອກນີ້ວ່າເປັນກາຍຊະນິດໜຶ່ງໃນບັນດາກາຍທັງຫຼາຍ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ນັ່ງຄູ່ບັນລັງ, ການນັ່ງຂັດສະມາທິຄືການພັບຂາເຂົ້າມາທັງສອງຂ້າງ, ເຊິ່ງເປັນທ່ານັ່ງທີ່ໝັ້ນຄົງທີ່ສຸດ, ເຮັດໃຫ້ເລືອດລົມເດີນສະດວກ ແລະ ນັ່ງໄດ້ດົນໂດຍບໍ່ເມື່ອຍງ່າຍ. ຕັ້ງກາຍກົງ, ການຮັກສາກະດູກສັນຫຼັງໃຫ້ຕັ້ງຊື່, ບໍ່ກົ້ມ, ບໍ່ເງີຍ, ບໍ່ອຽງ, ເພື່ອໃຫ້ລົມຫາຍໃຈຍ່າງຜ່ານປອດໄດ້ເຕັມທີ່ ແລະ ປ້ອງກັນຄວາມຫົດໝູ່ເຫງົານອນ. ດຳລົງສະຕິໄວ້ສະເພາະໜ້າ, ການເອົາຄວາມຮູ້ສຶກມາຈົດຈ່ອໄວ້ທີ່ຈຸດດຽວທີ່ລົມກະທົບຈະແຈ້ງທີ່ສຸດ, ເຊັ່ນ ປາຍດັງ ຫຼື ຮີມສົບເທິງ, ບໍ່ຈຳເປັນຕ້ອງຕາມລົມເຂົ້າໄປໃນທ້ອງ ຫຼື ຕາມອອກໄປຂ້າງນອກ. ຮູ້ພ້ອມສະເພາະເຊິ່ງກາຍທັງປວງ. ໃນໝວດອານາປານະສະຕິນີ້, ກາຍທັງປວງ ໝາຍເຖິງກອງລົມຫາຍໃຈທັງໝົດ, ຕົ້ນລົມ, ກາງລົມ, ປາຍລົມ. ບໍ່ແມ່ນການສົ່ງຈິດໄປຮູ້ສຶກເຖິງແຂນຂາອະໄວຍະວະອື່ນ, ແຕ່ຄືການຮູ້ຈັກລົມຫາຍໃຈນັ້ນຢ່າງຕັ້ງແຕ່ເລີ່ມເຂົ້າຈົນສຸດ ແລະ ເລີ່ມອອກຈົນສຸດ. ກາຍະສັງຂານ, ສິ່ງທີ່ປຸງແຕ່ງກາຍ, ເຊິ່ງໃນທາງທຳລະບຸຊັດເຈນວ່າໝາຍເຖິງ ອັດສາສະ ແລະ ປັດສາສະ, ລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ. ເມື່ອລົມຫາຍໃຈສະຫງົບ, ກາຍເນື້ອກໍຈະສະຫງົບ ແລະ ເບົາສະບາຍຕາມໄປດ້ວຍ. ບົດທີ 3 ມະຫາສະຕິປັດຖານະສູດ, ໝວດອານາປານະສະຕິ ແລະ ບົດສະຫຼຸບການພິຈາລະນາກາຍ. ການແປພະສູດບາລີ ມະຫາວັກ ທີຄະນິກາຍທີ 10.274 ມູລະປັນນາດ ມັດຊິມະນິກາຍ ມະ 12.83 ສ່ວນຂະຫຍາຍອຸປະມາ ແລະ ບົດສະຫຼຸບຂອງການເຝົ້າສັງເກດລົມຫາຍໃຈ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ປຽບເໝືອນຊ່າງກຶງຜູ້ຊຳນານ, ຊ່າງກຶງໄມ້ ຫຼື ລູກສິດຂອງຊ່າງກຶງ, ເມື່ອສັກເຊືອກກຶງຍາວກໍຮູ້ຊັດວ່າເຮົາສັກຍາວ, ເມື່ອສັກເຊືອກກຶງສັ້ນກໍຮູ້ຊັດວ່າເຮົາສັກສັ້ນ. ພິກຂຸທັງຫຼາຍ, ສັນນັ້ນກໍເໝືອນກັນພິກຂຸ. ເມື່ອຫາຍໃຈເຂົ້າຍາວກໍຮູ້ຊັດວ່າເຮົາຫາຍໃຈເຂົ້າຍາວ, ເມື່ອຫາຍໃຈອອກຍາວກໍຮູ້ຊັດວ່າເຮົາຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນກໍຮູ້ຊັດວ່າເຮົາຫາຍໃຈເຂົ້າສັ້ນ, ເມື່ອຫາຍໃຈອອກສັ້ນກໍຮູ້ຊັດວ່າເຮົາຫາຍໃຈອອກສັ້ນ. ຍ່ອມເຮັດການສຶກສາວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຈັກຫາຍໃຈເຂົ້າ, ຍ່ອມເຮັດການສຶກສາວ່າເຮົາເປັນຜູ້ຮູ້ພ້ອມສະເພາະເຊິ່ງກາຍທັງປວງຈັກຫາຍໃຈອອກ. ຍ່ອມເຮັດການສຶກສາວ່າເຮົາເປັນຜູ້ເຮັດກາຍະສັງຂານ, ລົມຫາຍໃຈ, ໃຫ້ສະຫງົບລະງັບຈັກຫາຍໃຈເຂົ້າ, ຍ່ອມເຮັດການສຶກສາວ່າເຮົາເປັນຜູ້ເຮັດກາຍະສັງຂານໃຫ້ສະຫງົບລະງັບຈັກຫາຍໃຈອອກ. ບົດສະຫຼຸບການເຝົ້າສັງເກດກາຍທຸກອິລິຍາບົດ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງຂອງຕົນເອງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງຂອງຄົນອື່ນ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ, ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ຍານະມັດຕາຍະ, ພຽງສຳລັບໃຫ້ເປັນທີ່ອາໄສລະນຶກ, ປະຕິດສະຕິມັດຕາຍະ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ, ບໍ່ເພິ່ງພິງສິ່ງໃດ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບອານາປານະປັບພະ ໝວດລົມຫາຍໃຈ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງວາງອຸປະມາອັນຍອດຢ້ຽມເພື່ອສອນວິທີການວາງໃຈໃນຂະນະທີ່ເຮັດສະມາທິ ແລະ ຍົກລະດັບຈາກຄວາມສະຫງົບ ສະມະຖະ ຂຶ້ນສູ່ການຮູ້ແຈ້ງ ວິປັດສະນາ ຢ່າງຄົບຖ້ວນໃນບົດດຽວ. ໜຶ່ງ, ສາເຫດການເຝົ້າສັງເກດແບບຈຸດດຽວ ແລະ ເປັນກາງ. ສາເຫດທີ່ພະອົງຊົງປຽບທຽບກັບຊ່າງກຶງໄມ້ ກໍຍ້ອນວ່າຊ່າງກຶງຈະແນມເບິ່ງແຕ່ຈຸດດຽວທີ່ເຄື່ອງມືສຳຜັດກັບໄມ້, ປຽບເໝືອນປາຍດັງທີ່ລົມກະທົບ, ເຂົາພຽງແຕ່ຮູ້ຈັງຫວະການດຶງເຊືອກສັ້ນ ຫຼື ຍາວຕາມກົນໄກທຳມະຊາດ, ໂດຍບໍ່ມີອາລົມຮ່ວມ, ບໍ່ຫງຸດຫງິດ, ບໍ່ເພີດເພີນ. ເມື່ອຜູ້ປະຕິບັດວາງໃຈເປັນກາງໄດ້ດັ່ງຊ່າງກຶງ, ຍ່ອມເປັນສາເຫດໃຫ້ເກີດປັນຍາເຫັນຄວາມເກີດດັບ ສະມຸທະຍະວະຍະ ຂອງທັງລົມຫາຍໃຈ ແລະ ຮ່າງກາຍ, ບໍ່ວ່າຈະເປັນກາຍຂອງຕົນເອງ ພາຍໃນ ຫຼື ກາຍຂອງຜູ້ອື່ນ ພາຍນອກ, ລ້ວນແຕ່ຕົກຢູ່ໃຕ້ກົດເກນຂອງຄວາມບໍ່ທ່ຽງເໝືອນກັນໝົດ. ສອງ, ຜົນທີ່ຕາມມາ, ການປະລະຕົວຕົນ ແລະ ຄວາມເປັນອິດສະຫຼະ. ເມື່ອປັນຍາເຫັນແຈ້ງເຖິງຄວາມເກີດດັບ, ຜົນທີ່ຕາມມາກໍຄື ຈິດຈະປະຖິ້ມຄວາມເຊື່ອຜິດທີ່ວ່າ ນີ້ຄືຮ່າງກາຍຂອງເຮົາ. ສະຕິຈະກຳນົດພຽງແຕ່ວ່າກາຍມີຢູ່, ບໍ່ແມ່ນເຮົາມີຢູ່, ເພື່ອເປັນພຽງຖານທີ່ຕັ້ງຂອງຄວາມຮູ້ເທົ່ານັ້ນ. ຈິດຈະສະຫຼັດຄວາມຍຶດໝັ້ນຖືໝັ້ນທັງປວງອອກ, ບໍ່ອາໄສສິ່ງໃດໃນໂລກເປັນບ່ອນເພິ່ງພິງທາງໃຈອີກ. ບຸກຄົນຍ່ອມກ້າວລ່ວງຈາກຄວາມທຸກກາຍເປັນອິດສະຫຼະຢ່າງແທ້ຈິງ ແລະ ເຂົ້າເຖິງຄວາມສະຫງົບເຢັນແຫ່ງນິບພານ. ສາມ ກົງກັນຂ້າມ ການສ້າງຕົວຕົນໃນທຸກການກະທຳ. ໃນທາງກົງກັນຂ້າມ ປຸຖຸຊົນທົ່ວໄປເວລາຫາຍໃຈກໍຄິດວ່າເຮົາຫາຍໃຈ, ເວລາເຈັບປວດກໍຄິດວ່າເຮົາເຈັບ, ເວລາເຫັນຄົນອື່ນກໍຄິດວ່ານັ້ນຄືຄົນ. ເຂົາເອົາຄວາມເປັນຕົວຕົນ ອັດຕາ ເຂົ້າໄປແຊກແຊງໃນທຸກສະພາວະທຳ. ເຂົາຈະດຳລົງຊີວິດດ້ວຍຄວາມຢ້ານກົວຄວາມຕາຍ ແລະ ຫວງເຫັນຮ່າງກາຍເໝືອນກັນກັບສັດທົ່ວໄປ. ການຕິດຢູ່ໃນພາບລວງຕານີ້ຄືການສ້າງກຳທີ່ຜູກມັດຕົນເອງໄວ້ກັບຄວາມໂສກເສົ້າ, ຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດ ຍ້ອນບໍ່ເຄີຍເຝົ້າສັງເກດກາຍໃຫ້ເຫັນເປັນພຽງທາດທຳມະຊາດເລີຍ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ ສັກແຕ່ວ່າຮູ້ ສັກແຕ່ວ່າເຫັນ ພາຫິຍະສູດ ບາລີ ອຸທານຄຸ 25.110 47 ສະໜັບສະໜູນຫຼັກການພຽງເພື່ອໃຫ້ເປັນທີ່ອາໄສຮູ້. ພາຫິຍະທູນຂໍໃຫ້ພະພຸດທະເຈົ້າສະແດງທຳແບບຫຍໍ້ທີ່ສຸດເພື່ອຄວາມຫຼຸດພົ້ນ. ພະອົງຕັດວ່າ ພາຫິຍະ ທ່ານເພິ່ງສຶກສາຢ່າງນີ້ວ່າ ເມື່ອເຫັນຈັກເປັນພຽງສັກແຕ່ວ່າເຫັນ, ເມື່ອໄດ້ຍິນຈັກເປັນພຽງສັກແຕ່ວ່າໄດ້ຍິນ, ເມື່ອຮູ້ສຶກຈັກເປັນພຽງສັກແຕ່ວ່າຮູ້ສຶກ. ເມື່ອທ່ານເຮັດໄດ້ດັ່ງນີ້, ຕົວທ່ານຍ່ອມບໍ່ມີ. ເມື່ອຕົວທ່ານບໍ່ມີ, ທ່ານກໍບໍ່ໄດ້ຢູ່ໃນໂລກນີ້, ບໍ່ໄດ້ຢູ່ໃນໂລກໜ້າ, ບໍ່ໄດ້ຢູ່ໃນລະຫວ່າງໂລກທັງສອງ. ນີ້ລະຄືທີ່ສຸດແຫ່ງທຸກ. ນີ້ຄືສະພາວະດຽວກັນກັບການມີສະຕິຮູ້ວ່າກາຍມີຢູ່ ໂດຍບໍ່ມີຄຳວ່າເຮົາເຂົ້າໄປກ່ຽວຂ້ອງ. ພະສູດທຽບຄຽງທີສອງ ຮ່າງກາຍທັງພາຍໃນ ແລະ ພາຍນອກລ້ວນແຕ່ເປັນທາດ ມະຫາລາຫຸລວະທະສູດ ບາລີ ມັດຊິມະນິກາຍ ມະ 12.136 145 ສະໜັບສະໜູນການເບິ່ງພາຍໃນ ແລະ ພາຍນອກ. ພະພຸດທະເຈົ້າຕັດສອນພະລາຫຸນວ່າ ລາຫຸນ, ທາດດິນພາຍໃນຮ່າງກາຍນີ້ກໍດີ, ທາດດິນພາຍນອກຮ່າງກາຍກໍດີ, ເຊັ່ນຕົ້ນໄມ້, ພູເຂົາ, ທັງໝົດນັ້ນກໍເປັນພຽງທາດດິນເໝືອນກັນ. ທ່ານເພິ່ງພິຈາລະນາເຫັນດ້ວຍປັນຍາອັນຊອບຕາມຄວາມເປັນຈິງວ່າ ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ຊ່າງກຶງ, ຊ່າງໄມ້ໃນສະໄໝບູຮານທີ່ໃຊ້ເຄື່ອງກຶງແບບມີເຊືອກສັກໄປມາ. ອຸປະມານີ້ຊີ້ໃຫ້ເຫັນເຖິງການມີສະຕິຈົດຈ່ອຢູ່ກັບການກະທຳຊ້ຳຢ່າງລື່ນໄຫວ, ຕໍ່ເນື່ອງ ແລະ ບໍ່ມີອາລົມຮ່ວມ. ພາຍໃນ, ພາຍນອກ. ພາຍໃນໝາຍເຖິງຮ່າງກາຍ ແລະ ລົມຫາຍໃຈຂອງຕົນເອງ. ພາຍນອກໝາຍເຖິງການພິຈາລະນາຮ່າງກາຍຂອງຜູ້ອື່ນ ຫຼື ສັບພະສິ່ງອ້ອມຕົວ ໃຫ້ເຫັນວ່າຕົກຢູ່ໃນກົດອະນິດຈັງ ທຸກຂັງ ອະນັດຕາເໝືອນກັນທັງໝົດ ເພື່ອທຳລາຍຄວາມແບ່ງແຍກລະຫວ່າງເຮົາກັບເຂົາ. ສະມຸທະຍະວະຍະທຳມານຸປັດສີ ການພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປ. ນີ້ຄືຈຸດປ່ຽນຈາກສະມະຖະ ຄວາມສະຫງົບ ເປັນວິປັດສະນາ ຄວາມຮູ້ແຈ້ງເຫັນຈິງ. ພຽງສຳລັບໃຫ້ເປັນທີ່ອາໄສຮູ້, ການໃຊ້ສະຕິເປັນພຽງເຄື່ອງມື ໃນການເຝົ້າສັງເກດ ໂດຍບໍ່ມີການນຳເອົາຄວາມຄິດ, ການຕັດສິນ ຫຼື ອັດຕາຕົວຕົນເຂົ້າໄປສວມທັບໃນສິ່ງທີ່ຖືກຮູ້. ບໍ່ອີງອາໄສ ແລະ ບໍ່ຍຶດໝັ້ນ, ສະພາວະຂອງຈິດທີ່ເປັນອິດສະຫຼະສູງສຸດ, ນິບພານ. ເມື່ອເຫັນຄວາມຈິງແລ້ວ, ຈິດຈະບໍ່ໃຊ້ຮ່າງກາຍ, ຄວາມຮູ້ສຶກ ຫຼື ໂລກນີ້ເປັນບ່ອນຍຶດໜ່ຽວອີກຕໍ່ໄປ. ບົດທີສາມ ມະຫາສະຕິປັດຖານະສູດ ໝວດອິລິຍາປະຖະປັບພະ ການກຳນົດອິລິຍາບົດ. ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.275 ມູລະປັນນາດ ມັດຊິມະນິກາຍ ມະ 12.83 ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ອີກປະການໜຶ່ງ, ເມື່ອພິກຂຸຍ່າງຢູ່ກໍຮູ້ຊັດວ່າເຮົາຍ່າງຢູ່, ເມື່ອຢືນຢູ່ກໍຮູ້ຊັດວ່າເຮົາຢືນຢູ່, ເມື່ອນັ່ງຢູ່ກໍຮູ້ຊັດວ່າເຮົານັ່ງຢູ່, ເມື່ອນອນຢູ່ກໍຮູ້ຊັດວ່າເຮົານອນຢູ່. ກາຍຂອງທ່ານຕັ້ງຢູ່ງ່ຽງໃດ ຢ່າງໃດ, ທ່ານກໍຍ່ອມຮູ້ຊັດເຊິ່ງກາຍນັ້ນຢູ່ງ່ຽງນັ້ນ ຢ່າງນັ້ນ. ບົດສະຫຼຸບການເຝົ້າສັງເກດກາຍ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງຂອງຕົນເອງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງຂອງຄົນອື່ນ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ, ບໍ່ເພິ່ງພິງສິ່ງໃດ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບອິລິຍາປະຖະປັບພະ ໝວດອິລິຍາບົດໃຫຍ່. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງຂະຫຍາຍພື້ນທີ່ຂອງການປະຕິບັດທຳໃຫ້ກວ້າງອອກໄປຈາກການນັ່ງສະມາທິ, ເບິ່ງລົມຫາຍໃຈ, ມາສູ່ຊີວິດປະຈຳວັນ, ໂດຍການໃຊ້ອິລິຍາບົດຫຼັກທັງສີ່ມາເປັນຖານທີ່ຕັ້ງຂອງສະຕິ. ໜຶ່ງ ສາເຫດ, ການດຶງຈິດກັບມາສູ່ປັດຈຸບັນຜ່ານການເຄື່ອນໄຫວ. ສາເຫດທີ່ການກຳນົດອິລິຍາບົດສາມາດທຳລາຍອະວິດຊາໄດ້ ກໍຍ້ອນວ່າໃນເວລາທີ່ເຮົາຍ່າງ, ຢືນ, ນັ່ງ ຫຼື ນອນ, ໂດຍປົກກະຕິແລ້ວຈິດຈະແລ່ນໄປຄິດເລື່ອງອະດີດ ຫຼື ອະນາຄົດ. ແຕ່ເມື່ອຜູ້ປະຕິບັດໃສ່ໃຈ, ຮູ້ຊັດເຖິງສະພາບຂອງຮ່າງກາຍທີ່ກຳລັງຕັ້ງຢູ່ໃນຂະນະນັ້ນ, ຈິດຈະຖືກດຶງກັບມາສູ່ປັດຈຸບັນທັນທີ. ການຮູ້ຊັດນີ້ບໍ່ແມ່ນການທ່ອງຈຳວ່າ ຍ່າງໜໍ ຍ່າງໜໍ, ແຕ່ເປັນການຮັບຮູ້ດ້ວຍປັນຍາວ່າ ຮ່າງກາຍກຳລັງເຄື່ອນໄຫວໄປຕາມເຫດປັດໄຈ. ການສັງເກດຢ່າງຕໍ່ເນື່ອງນີ້ລະຄືສາເຫດທີ່ທຳລາຍຄວາມຮູ້ສຶກວ່າເຮົາເປັນຜູ້ຍ່າງ ໃຫ້ເຫຼືອພຽງຮູບກາຍກຳລັງເຄື່ອນໄຫວ. ສອງ ຜົນທີ່ຕາມມາ, ການທຳລາຍອັດຕາ ແລະ ການຮັກສາສະຕິຢ່າງຕໍ່ເນື່ອງ. ເມື່ອສະຕິຜູກຕິດຢູ່ກັບອິລິຍາບົດທັງສີ່ໄດ້, ຜົນທີ່ຕາມມາກໍຄືການປະຕິບັດຈະບໍ່ຂາດຕອນອີກຕໍ່ໄປ. ປັນຍາຈະເຫັນແຈ້ງວ່າທຸກຄັ້ງທີ່ປ່ຽນອິລິຍາບົດ, ເຊັ່ນຈາກຢືນມານັ່ງ, ກໍຍ້ອນອິລິຍາບົດເກົ່າມັນເປັນທຸກ ຈຶ່ງຕ້ອງປ່ຽນເພື່ອບຳບັດທຸກ. ຮ່າງກາຍນີ້ຈຶ່ງເປັນພຽງກ້ອນທຸກທີ່ຕ້ອງຄອຍບໍລິຫານ, ບໍ່ມີຄວາມເປັນຕົວຕົນທີ່ທ່ຽງແທ້. ຈິດຍ່ອມສະຫຼັດຄວາມຍຶດໝັ້ນຖືໝັ້ນ, ກ້າວຂ້າມຄວາມຫຼົງໂລກ ແລະ ເຂົ້າເຖິງຄວາມເປັນອິດສະຫຼະແຫ່ງນິບພານໄດ້ໃນທຸກອິລິຍາບົດ. ສາມ ກົງກັນຂ້າມ, ການໃຊ້ຊີວິດແບບໄຮ້ສະຕິ ແລະ ການສ້າງຕົວຕົນ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມປ່ຽນອິລິຍາບົດໄປຕາມສັນຊາດຕະຍານ. ເວລາຍ່າງກໍໃຈລອຍ, ເວລານອນກໍຄິດຟຸ້ງຊ່ານ. ເຂົາຫຼົງຍຶດໝັ້ນວ່າ ເຮົາກຳລັງຍ່າງ, ເຮົາກຳລັງສະບາຍ, ເຮົາກຳລັງເມື່ອຍ. ການດຳລົງຊີວິດແບບອັດຕະໂນມັດນີ້ ບໍ່ຕ່າງຫຍັງກັບສັດເດຍລະສານທີ່ເຄື່ອນໄຫວໄປຕາມຄວາມຢາກ ແລະ ຄວາມຢ້ານ. ການປະລະເລີຍຖານຂອງກາຍນີ້ ຄືການສ້າງກຳທີ່ເພີ່ມພູນຄວາມເຫັນຜິດ, ສັກກາຍະທິດຖິ, ຕ້ອງວຽນວາຍທົນທຸກທໍລະມານໃນວັດຕະສົງສານ ຍ້ອນບໍ່ເຄີຍຮູ້ເທົ່າທັນຮ່າງກາຍຂອງຕົນເອງເລີຍ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ອານິສົງຂອງການມີສະຕິໄປທຸກອິລິຍາບົດ, ກາຍະຄະຕາສະຕິ. ກາຍະຄະຕາສະຕິສູດ, ບາລີ, ອຸປະລິປັນນາດ, ມັດຊິມະນິກາຍ, ມັກ 14.195 295 ຊີ້ໃຫ້ເຫັນເຖິງການປ້ອງກັນມານ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ຜູ້ໃດບໍ່ໄດ້ຈະເລີນ, ບໍ່ໄດ້ເຮັດໃຫ້ມາກ ເຊິ່ງກາຍະຄະຕາສະຕິ, ສະຕິທີ່ໄປໃນກາຍເຊັ່ນລົມຫາຍໃຈ ຫຼື ອິລິຍາບົດ, ມານຍ່ອມໄດ້ຊ່ອງ, ຍ່ອມໄດ້ອາລົມ. ປຽບເໝືອນບຸລຸດເອົາກ້ອນດິນປຽກໂຍນໃສ່ກອງດິນໜຽວທີ່ປຽກຊຸ່ມ, ກ້ອນດິນນັ້ນຍ່ອມເຂົ້າໄປແຊກຊຶມໄດ້ງ່າຍ. ແຕ່ຜູ້ໃດຈະເລີນເຮັດໃຫ້ມາກ ເຊິ່ງກາຍະຄະຕາສະຕິ, ມານຍ່ອມບໍ່ໄດ້ຊ່ອງ, ບໍ່ໄດ້ອາລົມ. ປຽບເໝືອນບຸລຸດເອົາກຸ້ມດ້າຍທີ່ເບົາບາງໂຍນໃສ່ແຜ່ນໄມ້ເນື້ອແຂງທີ່ບໍ່ມີຮອຍແຕກ, ກຸ້ມດ້າຍຍ່ອມບໍ່ສາມາດແຊກຊຶມເຂົ້າໄປໄດ້ເລີຍ. ພະສູດທຽບຄຽງທີສອງ, ສະຕິປັດຖານຄືການຕັ້ງຢູ່ຂອງຈິດໃນທຸກເວລາ, ສະໂຕສູດ, ບາລີ, ມະຫາວາລະວັກ ສ 19.217 747 ສະໜັບສະໜູນການຮູ້ສັດ. ພິກຂຸທັງຫຼາຍ, ພິກຂຸເພິງເປັນຜູ້ມີສະຕິ ແລະ ສຳປະຊັນຍະຢູ່, ນີ້ຄືຄຳສອນຂອງເຮົາ. ພິກຂຸເປັນຜູ້ມີສະຕິເປັນແນວໃດ? ຄືການພິຈາລະນາເຫັນກາຍໃນກາຍຢູ່ມີຄວາມພຽນ. ນີ້ລະຄືການມີສະຕິ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ, ປະຊານາຕິ, ຮູ້ສັດ, ຮູ້ຢ່າງຈະແຈ້ງດ້ວຍປັນຍາ. ບໍ່ແມ່ນພຽງແຕ່ຮູ້ສຶກທຳມະດາ, ແຕ່ເປັນການຮູ້ທີ່ແຍກຮູບແຍກນາມໄດ້ວ່າ ຮ່າງກາຍພຽງແຕ່ປ່ຽນແປງໄປຕາມທຳມະຊາດ, ບໍ່ມີຕົວຕົນຜູ້ບົງການ. ອິລິຍາບົດ, ເສັ້ນທາງການເຄື່ອນໄຫວຂອງຮ່າງກາຍ ເຊິ່ງແບ່ງເປັນສີ່ອິລິຍາບົດໃຫຍ່ຄື ຍ່າງ ຂັດສັນໂຕ, ຢືນ ທິໂຕ, ນັ່ງ ນິສິນໂນ ແລະ ນອນ ສະຍາໂນ. ຍະຖາ ຍະຖາ ຕະຖາ ຕະຖາ, ກາຍຕັ້ງຢູ່ຢ່າງໃດກໍຮູ້ຢ່າງນັ້ນ, ເປັນການສອນໃຫ້ຍອມຮັບ ແລະ ສັງເກດຄວາມເປັນຈິງໃນປັດຈຸບັນໂດຍບໍ່ບິດເບືອນ ຫຼື ພະຍາຍາມປຸງແຕ່ງໃຫ້ມັນຜິດທຳມະຊາດ. ອາໄສຮູ້, ອາໄສລະນຶກ, ການໃຊ້ກາຍເປັນພຽງຖານ ຫຼື ເຄື່ອງມື ສຳລັບຝຶກສະຕິ ແລະ ປັນຍາ, ບໍ່ແມ່ນເຝົ້າເບິ່ງເພື່ອກໍ່ໃຫ້ເກີດຄວາມຫຼົງຮັກໃນຮ່າງກາຍ ຫຼື ຍຶດຖືວ່າຮ່າງກາຍນີ້ເປັນຂອງວິເສດ. ບົດທີສີ່ ມະຫາສະຕິປັດຖານະສູດ, ໝວດສຳປະຊັນຍະປັບພະ, ການເຮັດຄວາມຮູ້ສຶກຕົວທົ່ວພ້ອມ. ການແປພະສູດ, ບາລີ, ມະຫາວັກ ທີຄະນິກາຍທີ 10.276 ມູລະປັນນາດ, ມັດຊິມະນິກາຍ, ມັກ 12.83 ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມ, ສຳປະຊັນຍະ, ໃນການກ້າວໄປຂ້າງໜ້າ ແລະ ການຖອຍກັບ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການແລເບິ່ງ, ເບິ່ງຊື່, ແລະ ການຫຼຽວເບິ່ງ, ເບິ່ງຊ້າຍຂວາ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການຄູ່ອະໄວຍະວະເຂົ້າ ແລະ ການຢຽດອະໄວຍະວະອອກ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການຊົງຈີວອນ, ສັງຄາຕິ ແລະ ບາດ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການກິນ, ການດື່ມ, ການຄ້ຽວ, ການລິ້ມລົດ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການຖ່າຍອຸດຈາລະ ແລະ ປັດສາວະ. ຍ່ອມເປັນຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມໃນການຍ່າງ, ການຢືນ, ການນັ່ງ, ການຫຼັບ, ການຕື່ນ, ການເວົ້າ ແລະ ການເປັນຜູ້ມິດງຽບ. ບົດສະຫຼຸບການເຝົ້າສັງເກດກາຍ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ, ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບສຳປະຊັນຍະປັບພະ, ໝວດຄວາມຮູ້ສຶກຕົວທົ່ວພ້ອມ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງຍົກລະດັບການຈະເລີນສະຕິໃຫ້ລະອຽດຂຶ້ນໄປອີກຂັ້ນ ໂດຍການປ່ຽນທຸກກິດຈະວັດປະຈຳວັນ, ແມ້ກະທັ່ງເລື່ອງເລັກນ້ອຍທີ່ສຸດ ໃຫ້ກາຍເປັນວິປັດສະນາ, ການຮູ້ແຈ້ງເຫັນຈິງ. ໜຶ່ງ ສາເຫດການອຸດຊ່ອງ ຫຼືວ່າບໍ່ໃຫ້ກິເລດແຊກແຊງ. ສາເຫດທີ່ການປະຕິບັດທຳຕ້ອງລົງເລິກເຖິງອິລິຍາບົດຍ່ອຍ, ການກິນ, ດື່ມ, ຖ່າຍ, ຂະຫຍັບຕົວ, ກໍຍ້ອນວ່າກິເລດມັກຈະເກີດຂຶ້ນໃນຊ່ອງວ່າງທີ່ເຮົາເຜີຕົວ. ເວລາກິນອາຫານ ຖ້າຂາດສຳປະຊັນຍະ ຄວາມໂລບ, ລາຄະ ກໍຈະແຊກເຂົ້າໄປໃນລົດຊາດ. ເວລາເບິ່ງ ຫຼື ຟັງ ຖ້າຂາດສຳປະຊັນຍະ ຄວາມຫຼົງ, ໂມຫະ ກໍຈະແຊກເຂົ້າໄປ. ການທີ່ຜູ້ປະຕິບັດມີສຳປະຊັນຍະ, ປັນຍາທີ່ຮູ້ເຫດຮູ້ຜົນ, ຮູ້ຄວາມເໝາະສົມ ແລະ ຮູ້ເທົ່າທັນສະພາວະ ກຳກັບຢູ່ທຸກວິນາທີ ຈຶ່ງເປັນສາເຫດທີ່ປິດປະຕູຕີມໍ ບໍ່ໃຫ້ອະກຸສົນທຳໄວ້ເຂົ້າມາສູ່ຈິດໃຈໄດ້ເລີຍ. ສອງ ຜົນທີ່ຕາມມາ, ຄວາມຕໍ່ເນື່ອງແຫ່ງປັນຍາ ແລະ ການທຳລາຍອັດຕາ. ເມື່ອສະຕິ ແລະ ສຳປະຊັນຍະເຮັດວຽກຕິດຕໍ່ກັນເໝືອນສາຍນ້ຳທີ່ບໍ່ຂາດສາຍ, ຜົນທີ່ຕາມມາກໍຄືປັນຍາຈະມີກຳລັງມະຫາສານ. ຜູ້ປະຕິບັດຈະເຫັນແຈ້ງວ່າ ຜູ້ທີ່ກຳລັງຍໍມື, ຜູ້ທີ່ກຳລັງຄ້ຽວເຂົ້າ, ຜູ້ທີ່ກຳລັງຫຼັບຕາ ບໍ່ແມ່ນຕົວເຮົາ, ແຕ່ເປັນພຽງຮູບທຳທີ່ເຄື່ອນໄຫວໄປຕາມອຳນາດຂອງນາມທຳ, ຈິດທີ່ສັ່ງງານ. ການເຫັນການແຍກສ່ວນຂອງຮູບນາມນີ້ຈະທຳລາຍສັກກາຍະທິດຖິ, ຄວາມເຫັນວ່າຮ່າງກາຍເປັນຕົວຕົນ ໄດ້ຢ່າງເດັດຂາດ, ນຳພາຈິດກ້າວເຂົ້າສູ່ສະພາວະທີ່ເໜືອໂລກ ຄືນິບພານໄດ້ໃນທ່າມກາງຊີວິດປະຈຳວັນ. ສາມ ກົງກັນຂ້າມ, ການໃຊ້ຊີວິດແບບຫຸ່ນຍົນທີ່ຖືກກິເລດຄວບຄຸມ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມດຳລົງຊີວິດດ້ວຍຄວາມເຄີຍຊິນ. ເວລາກິນກໍຄິດເລື່ອງອື່ນ, ເວລາຍ່າງກໍໃຈລອຍໄປຫາອະດີດອະນາຄົດ. ເຂົາຈະບໍ່ເຄີຍຢູ່ກັບປັດຈຸບັນຢ່າງແທ້ຈິງ. ການຂາດຄວາມຮູ້ສຶກຕົວນີ້ເຮັດໃຫ້ກາຍ ແລະ ໃຈຕັດຂາດຈາກກັນ, ເຂົາຈຶ່ງດຳລົງຊີວິດເໝືອນສັດເດຍລະສານທີ່ເຄື່ອນໄຫວໄປຕາມສັນຊາດຕະຍານຄວາມຢາກ ແລະ ຄວາມຢ້ານ. ການປ່ອຍໃຫ້ຊີວິດຂາດສຳປະຊັນຍະນີ້ ຄືການສ້າງກຳທີ່ສັ່ງສົມອະວິດຊາໃຫ້ໜາແໜ້ນຂຶ້ນ, ຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດຍ້ອນຄວາມປະໝາດຫຼົງລືມສະຕິນັ້ນເອງ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ພະນັນທະຜູ້ເປັນແບບຢ່າງແຫ່ງສຳປະຊັນຍະ, ນັນທະສູດ, ບາລີ, ອັດຖະກະນິບາດ, ອັງຄຸດຕະລະນິກາຍ, ອັງ 23.169 ຊີ້ໃຫ້ເຫັນເຖິງການຍົກຍ້ອງຜູ້ມີສຳປະຊັນຍະບໍລິບູນ. ພະພຸດທະເຈົ້າຕັດຍ້ອງຍໍພະນັນທະ, ພະອະນຸສາຕ່າງມານດາວ່າ, ພິກຂຸທັງຫຼາຍ, ສະຕິ ແລະ ສຳປະຊັນຍະຂອງນັນທະນັ້ນຕັ້ງໝັ້ນດີແລ້ວ. ນັນທະຍ່ອມຮູ້ແຈ້ງເວທະນາທີ່ເກີດຂຶ້ນ, ຮູ້ແຈ້ງເວທະນາທີ່ຕັ້ງຢູ່, ຮູ້ແຈ້ງເວທະນາທີ່ດັບໄປ, ຍ່ອມຮູ້ແຈ້ງວິຕົກຄວາມຄິດ. ເມື່ອນັນທະຈະແລເບິ່ງຈະຫຼຽວເບິ່ງກໍເຮັດຄວາມຮູ້ສຶກຕົວທົ່ວພ້ອມ, ເມື່ອຈະຄູ່ຈະຢຽດກໍເຮັດຄວາມຮູ້ສຶກຕົວທົ່ວພ້ອມ. ນີ້ລະຄືເຫດທີ່ນັນທະສາມາດດຳລົງພົມມະຈັນອັນບໍລິສຸດໄວ້ໄດ້. ພະສູດທຽບຄຽງທີສອງ, ສະຕິສຳປະຊັນຍະຄືຈຸດເລີ່ມຕົ້ນຂອງສາຍໂສ້ແຫ່ງການດັບທຸກ, ອະວິດຊາສູດ, ບາລີ, ທັດສະກະນິບາດ, ອັງຄຸດຕະລະນິກາຍ, ສະແດງໃຫ້ເຫັນລຳດັບຂັ້ນຕອນທີ່ໜູນເນື່ອງກັນ. ພິກຂຸທັງຫຼາຍ, ການຄົບຫາສັບປຸລຸດຄົນດີທີ່ບໍລິບູນຍ່ອມເຮັດໃຫ້ການຟັງທຳບໍລິບູນ. ການຟັງສັດທຳບໍລິບູນຍ່ອມເຮັດໃຫ້ສັດທາບໍລິບູນ. ສັດທາບໍລິບູນຍ່ອມເຮັດໃຫ້ການໂຍນິໂສມະນະສິການ, ການຄິດພິຈາລະນາໂດຍແຍບຄາຍບໍລິບູນ. ການໂຍນິໂສມະນະສິການບໍລິບູນຍ່ອມເຮັດໃຫ້ສະຕິ ແລະ ສຳປະຊັນຍະບໍລິບູນ. ສະຕິ ແລະ ສຳປະຊັນຍະບໍລິບູນຍ່ອມເຮັດໃຫ້ການສຳລວມອິນຊີ, ຕາ ຫູ ດັງ ລີ້ນ ກາຍ ໃຈ ບໍລິບູນ, ຈົນເຖິງວິມຸດຕິຍານະທັດສະນະ, ຄວາມຫຼຸດພົ້ນບໍລິບູນ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ສຳປະຊັນຍະການີ, ຜູ້ເຮັດຄວາມຮູ້ສຶກຕົວທົ່ວພ້ອມ, ຜູ້ປະຕິບັດດ້ວຍຄວາມມີປັນຍາຮູ້ຊັດ. ສະຕິ, ການລະນຶກໄດ້ວ່າກຳລັງຈະເຮັດຫຍັງ. ສຳປະຊັນຍະ, ປັນຍາທີ່ຮູ້ວ່າເຮັດໄປເພື່ອຫຍັງ, ເໝາະສົມຫຼືບໍ່ ແລະ ບໍ່ຫຼົງວ່າເປັນຕົວຕົນ. ອະພິກກັນເຕ ປະຕິກກັນເຕ, ການກ້າວໄປຂ້າງໜ້າ ແລະ ການຖອຍກັບຄືນຫຼັງ. ອາໂລກິເຕ ວິໂລກິເຕ, ການແລເບິ່ງ, ເບິ່ງຊື່ໄປຂ້າງໜ້າ ແລະ ການຫຼຽວເບິ່ງ, ການຫັນໜ້າໄປເບິ່ງຊ້າຍຂວາ. ຄວນເບິ່ງດ້ວຍຄວາມມີສະຕິ, ບໍ່ປ່ອຍໃຫ້ຕາໄປຈັບຈ້ອງສິ່ງທີ່ຍົວະຍວນກິເລດ. ສຳມິນສິເຕ ປະສາຣິເຕ, ການຄູ່ເຂົ້າ, ເຊັ່ນ ພັບແຂນ, ເໜັງນິ້ວ ແລະ ການຢຽດອອກຂອງອະໄວຍະວະ. ຕຸນຫີພາເວ, ການເປັນຜູ້ມິດງຽບ. ແມ້ກະທັ່ງຕອນທີ່ບໍ່ໄດ້ເວົ້າຫຍັງກໍຕ້ອງມີສະຕິຮູ້ວ່າຕົນເອງກຳລັງງຽບຢູ່, ບໍ່ແມ່ນງຽບຍ້ອນໃຈລອຍ ຫຼື ງຽບຍ້ອນເຫງົານອນ. ບົດທີ 5 ມະຫາສະຕິປັດຖານະສູດ, ໝວດປະຕິກູລະມະນະສິກາລະປັບພະ, ການພິຈາລະນາຄວາມເປັນປະຕິກູນຂອງຮ່າງກາຍ. ການແປພະສູດ, ບາລີ, ມະຫາວັກ ທີຄະນິກາຍທີ 10.277 ມູລະປັນນາດ, ມັດຊິມະນິກາຍ ມະ 12.83 ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນກາຍນີ້ລະແຕ່ພື້ນຕີນຂຶ້ນໄປທາງເທິງ, ແຕ່ປາຍຜົມລົງມາທາງລຸ່ມ, ມີໜັງຫຸ້ມຢູ່ໂດຍຮອບ, ເຕັມໄປດ້ວຍຂອງບໍ່ສະອາດມີປະການຕ່າງໆວ່າ, ໃນກາຍນີ້ມີ ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ ເອັນ ກະດູກ ໄຂກະດູກ ໝາກໄຂ່ຫຼັງ ຫົວໃຈ ຕັບ ພັງຜືດ ມ້າມ ປອດ ໄສ້ໃຫຍ່ ໄສ້ນ້ອຍ ອາຫານໃໝ່ ອາຫານເກົ່າ ອາຈົມ ນ້ຳບີ ນ້ຳສະເລດ ນ້ຳເຫຼືອງ ນ້ຳເລືອດ ນ້ຳເຫື່ອ ນ້ຳມັນຂຸ່ນ ນ້ຳຕາ ນ້ຳມັນຮົ່ວ ນ້ຳລາຍ ນ້ຳມູກ ນ້ຳໄຂຂໍ້ ນ້ຳມູດ ຍ່ຽວ. ພິກຂຸທັງຫຼາຍ, ປຽບເໝືອນຖົງມີປາກສອງຂ້າງ ເຕັມໄປດ້ວຍທັນຍະພືດຊະນິດຕ່າງໆ ຄືເຂົ້າສາລີ, ເຂົ້າເປືອກ, ຖົ່ວຂຽວ, ຖົ່ວດຳ, ງາ, ເຂົ້າສານ. ບຸລຸດຜູ້ມີຕາແຈ້ງແກະຖົງນັ້ນອອກແລ້ວ ເພິ່ງພິຈາລະນາເຫັນວ່າ ນີ້ເຂົ້າສາລີ, ນີ້ເຂົ້າເປືອກ, ນີ້ຖົ່ວຂຽວ, ນີ້ຖົ່ວດຳ, ນີ້ງາ, ນີ້ເຂົ້າສານ. ພິກຂຸທັງຫຼາຍ, ສັນນັ້ນກໍເໝືອນກັນ, ພິກຂຸຍ່ອມພິຈາລະນາເຫັນກາຍນີ້ ລະແຕ່ພື້ນຕີນຂຶ້ນໄປທາງເທິງ, ແຕ່ປາຍຜົມລົງມາທາງລຸ່ມ, ມີໜັງຫຸ້ມຢູ່ໂດຍຮອບ, ເຕັມໄປດ້ວຍຂອງບໍ່ສະອາດມີປະການຕ່າງໆວ່າ ໃນກາຍນີ້ມີຜົມ ຂົນ ເລັບ ແຂ້ວ ຈົນເຖິງນ້ຳມູດຍ່ຽວ. ບົດສະຫຼຸບການເຝົ້າສັງເກດກາຍ. ດ້ວຍອາການຢ່າງນີ້ ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າ ພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບປາຕິກູລະມະນະສິກາລະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງມອບເຄື່ອງມືອັນຊົງພະລັງທີ່ສຸດໃນການຜ່າຕັດທຳລາຍຄວາມຫຼົງຮັກໃນຮ່າງກາຍ, ກາມະລາຄະ, ໂດຍການແຍກສ່ວນປະກອບຂອງຮ່າງກາຍອອກມາພິຈາລະນາໃຫ້ເຫັນເຖິງຄວາມເປັນຕາໜ່າຍທີ່ຊຸກຊ່ອນຢູ່ພາຍໃຕ້ຜິວໜັງ. ໜຶ່ງ ສາເຫດການທຳລາຍພາບລວງຕາແຫ່ງຄວາມງາມ. ສາເຫດທີ່ມະນຸດເກີດຄວາມຫຼົງໄຫວໃນຮູບຮ່າງໜ້າຕາ ກໍຍ້ອນເຮົາມອງເຫັນຮ່າງກາຍເປັນກ້ອນດຽວກັນ, ຂະນະສັນຍາ, ແລະ ຫຼົງຜິດວ່າມັນສວຍງາມ, ສຸພະສັນຍາ. ແຕ່ເມື່ອຜູ້ປະຕິບັດໃຊ້ປັນຍາເໝືອນຄົນຕາແຈ້ງທີ່ເປີດປາກຖົງແລ້ວແຍກເມັດເຂົ້າອອກມາເບິ່ງເທື່ອລະຊະນິດ, ຍ່ອມເຫັນວ່າແທ້ຈິງແລ້ວຮ່າງກາຍນີ້ເປັນພຽງການລວມຕົວຂອງຊິ້ນສ່ວນ 31 ຢ່າງ, ໃນບາງພະສູດເພີ່ມມັນສະໝອງເປັນ 32 ຢ່າງ, ເຊິ່ງແຕ່ລະຢ່າງນັ້ນລ້ວນແຕ່ເໝັນຄາວເປັນຕາລັງກຽດ ແລະ ຕ້ອງຄອຍລ້າງທຳຄວາມສະອາດຢູ່ສະເໝີ. ການມອງທະລຸເປືອກນອກນີ້ລະຄືສາເຫດທີ່ເຂົ້າໄປປິດສະວິດຄວາມກຳໜັດຍິນດີໄດ້ຢ່າງຖາວອນ. ສອງ ຜົນທີ່ຕາມມາ, ການຄາຍຄວາມຍຶດໝັ້ນ ແລະ ຄວາມອາດຫານ. ເມື່ອຈິດຍອມຮັບຄວາມຈິງວ່າຮ່າງກາຍນີ້ເປັນພຽງຖົງໜັງທີ່ເຕັມໄປດ້ວຍຂອງບໍ່ສະອາດ, ຜົນທີ່ຕາມມາກໍຄືຄວາມຫຼົງຮັກໃນຮ່າງກາຍຂອງຕົນເອງກໍດີ, ຄວາມຫຼົງໄຫວໃນຮ່າງກາຍຂອງເພດກົງກັນຂ້າມກໍດີ ຍ່ອມຈາງຄາຍລົງຢ່າງວາວະ. ບຸກຄົນຍ່ອມບໍ່ເປັນທຸກເມື່ອຮ່າງກາຍນີ້ເຖົ້າແກ່ເຈັບປ່ວຍ ຫຼື ສູນເສຍອະໄວຍະວະ, ເພາະເຫັນແຈ້ງແລ້ວວ່າມັນບໍ່ແມ່ນຂອງປະເສີດອັນໃດທີ່ໜ້າຫວງແຫນ. ຈິດຍ່ອມເປັນອິດສະຫຼະຈາກກາມະຄຸນ ແລະ ພ້ອມທີ່ຈະກ້າວເຂົ້າສູ່ນິບພານດ້ວຍຄວາມເບົາສະບາຍ. ສາມ ກົງກັນຂ້າມ, ການຕົກເປັນຂ້າທາດຂອງຖົງໜັງຫຸ້ມອາຈົມ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມຖືກອະວິດຊາປົກປິດສາຍຕາ. ເຂົາໃຊ້ເວລາເກືອບທັງຊີວິດໃນການຕົບແຕ່ງບຳລຸງບຳເລີ ແລະ ຫຼົງຊື່ນຊົມຖົງໜັງໃບນີ້. ເຂົາຕີລາຄາຄົນທີ່ຮູບລັກສະນະພາຍນອກ ແລະ ຍອມເຮັດບາບທຸກຢ່າງເພື່ອຕອບສະໜອງຄວາມຕ້ອງການທາງເນື້ອໜັງ. ເຂົາຈະດຳລົງຊີວິດເໝືອນສັດເດຍລະສານທີ່ດົມກິ່ນນຳຫາກັນຍ້ອນຄວາມກຳໜັດ. ການຫຼົງໄຫວໃນສິ່ງປະຕິກູນນີ້ ຄືການສ້າງກຳທີ່ຜູກມັດຕົນເອງໄວ້ກັບຄວາມທຸກ ແລະ ການເກີດແກ່ເຈັບຕາຍ, ຕ້ອງຮ້ອງໄຫ້ຟູມຟາຍເມື່ອຮ່າງກາຍອັນເປັນທີ່ຮັກນີ້ເສື່ອມສະຫຼາຍໄປ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ຄວາມເປັນຈິງຂອງຮ່າງກາຍທີ່ຄົນໂງ່ຫຼົງໄຫວ, ວິສະຍະສູດ, ບາລີ ສຸດຕະນິບາດ ຂຸ 25.315 316 ອະທິບາຍເຖິງຄວາມບໍ່ສະອາດຂອງຮ່າງກາຍຢ່າງຊັດເຈນ. ຮ່າງກາຍນີ້ມີກະດູກ ແລະ ເອັນເປັນໂຄງສ້າງ, ມີຊີ້ນ ແລະ ເລືອດສະໂລມທາ, ຖືກຫຸ້ມຫໍ່ໄວ້ດ້ວຍໜັງ, ເຕັມໄປດ້ວຍລຳໄສ້, ຕັບ, ປອດ, ຫົວໃຈ, ອາຈົມ, ຍ່ຽວ. ມີນ້ຳເໝັນໄຫຼອອກຈາກຊ່ອງທາງເກົ້າຢູ່ເປັນນິດ, ຕາ, ຫູ, ດັງ, ປາກ, ຊ່ອງຂັບຖ່າຍ. ຄົນໂງ່ຍ່ອມຫຼົງຍິນດີໃນຮ່າງກາຍນີ້. ແຕ່ຜູ້ມີປັນຍາຍ່ອມເຫັນຮ່າງກາຍນີ້ຕາມຄວາມເປັນຈິງ, ຍ່ອມເບື່ອໜ່າຍໃນກາຍນີ້ ແລະ ເຂົ້າເຖິງຄວາມສະຫງົບ. ພະສູດທຽບຄຽງທີສອງ, ການປິ່ນປົວພະຍາດດ້ວຍອະສຸພະສັນຍາ, ຄິລິມານັນທະສູດ, ບາລີ ທັດສະກະນິບາດ, ອັງຄຸດຕະລະນິກາຍ ອັງ 24.114 60 ຊີ້ໃຫ້ເຫັນວ່າການພິຈາລະນານີ້ເປັນຢາວິເສດ. ພະຄິລິມານັນທະອາພາດໜັກ. ພະພຸດທະເຈົ້າຕັດກັບພະອານົນວ່າ, ອານົນ, ຖ້າທ່ານໄປກ່າວສັນຍາ 10 ປະການແກ່ຄິລິມານັນທະພະຍາດນັ້ນຈະສະຫງົບລົງໂດຍໄວ. ໜຶ່ງໃນນັ້ນຄືອະສຸພະສັນຍາ, ການຈື່ໝາຍວ່າບໍ່ງາມ. ອານົນ, ອະສຸພະສັນຍາເປັນແນວໃດ? ຄືພິກຂຸໃນທຳວິໄນນີ້ ພິຈາລະນາເຫັນກາຍນີ້ ລະແຕ່ພື້ນຕີນຂຶ້ນໄປ ວ່າເຕັມໄປດ້ວຍຂອງບໍ່ສະອາດມີປະການຕ່າງ, ອາການ 31. ເມື່ອພິຈາລະນາເຫັນດັ່ງນີ້, ຈິດຍ່ອມຄາຍກຳໜັດ ແລະ ພະຍາດຍ່ອມສະຫງົບລົງ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ, ປະຕິກູລະມະນະສິກາລະ, ການກະທຳໃນໃຈໂດຍຄວາມເປັນຂອງປະຕິກູນ, ການພິຈາລະນາໃຫ້ເຫັນວ່າຮ່າງກາຍເປັນຂອງໜ້າລັງກຽດ, ບໍ່ສະອາດ. ບາງແຫ່ງຮຽກວ່າການພິຈາລະນາອາການ 32. ຖົງມີປາກສອງຂ້າງ, ຖົງກະສອບທີ່ເປີດໄດ້ທັງຫົວ ແລະ ທ້າຍ, ເປັນອຸປະມາຂອງຮ່າງກາຍທີ່ກິນອາຫານເຂົ້າທາງປາກ ແລະ ຂັບຖ່າຍຂອງເສຍອອກທາງທະວານໜັກ ແລະ ທະວານເບົາ. ບຸລຸດຜູ້ມີຕາແຈ້ງ ໝາຍເຖິງຜູ້ປະຕິບັດທີ່ມີປັນຍາ ສຳມາທິດຖິ ທີ່ສາມາດມອງເຫັນຄວາມຈິງທີ່ຊ່ອນຢູ່ພາຍໃຕ້ຜິວໜັງ, ບໍ່ໄດ້ຖືກຄວາມຢາກກາມະລາຄະເຮັດໃຫ້ຕາບອດອີກຕໍ່ໄປ. ອາການ 31. ໃນສະຕິປັດຖານະສູດນີ້ ພະພຸດທະເຈົ້າຕັດລາຍຊື່ອະໄວຍະວະໄວ້ 31 ຢ່າງ. ແຕ່ໃນພະສູດຍຸກຫຼັງ ຫຼື ການທ່ອງຈຳໃນປັດຈຸບັນ ມັກຈະເພີ່ມມັດທະລຸງຄັງ ມັນສະໝອງ ເຂົ້າໄປນຳ, ຈຶ່ງຮຽກຕິດປາກວ່າອາການ 32. ທັງສອງຢ່າງລ້ວນແຕ່ມີຈຸດປະສົງດຽວກັນ ຄືທຳລາຍຄວາມຫຼົງໃນກາຍ. ບົດທີ 6 ມະຫາສະຕິປັດຖານະສູດ, ໝວດທາຕຸມະນະສິກາລະປັບພະ, ການພິຈາລະນາຄວາມເປັນທາດ. ການແປພະສູດບາລີ ມະຫາວັກ ທີຄະນິກາຍທີ 10.278 ມູລະປັນນາດ ມັດຊິມະນິກາຍ ມະ 12.83 ຈົບ ປາຕິກູລະມະນະສິກາລະປັບພະ, ໝວດການພິຈາລະນາຄວາມເປັນປະຕິກູນ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນກາຍນີ້ລະຕາມທີ່ຕັ້ງຢູ່, ຕາມທີ່ດຳລົງຢູ່ໂດຍຄວາມເປັນທາດວ່າ, ໃນກາຍນີ້ມີທາດດິນ ປັດຖະວີທາດ, ທາດນ້ຳ ອາໂປທາດ, ທາດໄຟ ເຕໂຊທາດ, ທາດລົມ ວາໂຍທາດ. ພິກຂຸທັງຫຼາຍ, ປຽບເໝືອນຄົນຂ້າໂຄ, ຄົນຂ້າງົວ, ຜູ້ຊຳນານ ຫຼື ລູກສິດຂອງຄົນຂ້າໂຄຂ້າງົວແລ້ວ, ແບ່ງອອກເປັນສ່ວນເປັນຊິ້ນ, ນັ່ງຢູ່ທີ່ຫົນທາງສີ່ແຍກ. ພິກຂຸທັງຫຼາຍ, ສັນນັ້ນກໍເໝືອນກັນ, ພິກຂຸຍ່ອມພິຈາລະນາເຫັນກາຍນີ້ລະຕາມທີ່ຕັ້ງຢູ່, ຕາມທີ່ດຳລົງຢູ່ໂດຍຄວາມເປັນທາດວ່າ, ໃນກາຍນີ້ມີທາດດິນ, ທາດນ້ຳ, ທາດໄຟ, ທາດລົມ. ບົດສະຫຼຸບການເຝົ້າສັງເກດກາຍ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ, ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບ ທາຕຸມະນະສິກາລະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງຍົກລະດັບການຜ່າຕັດຮ່າງກາຍໃຫ້ເລິກເຊິ່ງລົງໄປອີກຂັ້ນ, ຈາກການເຫັນເປັນຊິ້ນສ່ວນອະໄວຍະວະມາສູ່ການຍ່ອຍສະຫຼາຍໃຫ້ເຫຼືອພຽງພະລັງງານ ແລະ ສານປະກອບທາງທຳມະຊາດ, ທາດສີ່ ທີ່ປາສະຈາກຮູບແບບຂອງສິ່ງມີຊີວິດຢ່າງສິ້ນເຊີງ. ໜຶ່ງ ສາເຫດການລຶບລ້າງສັນຍາຄວາມເປັນສັດ ແລະ ບຸກຄົນ. ສາເຫດທີ່ພະອົງຊົງໃຊ້ອຸປະມາຄົນຂ້າງົວ ກໍຍ້ອນວ່າງົວທີ່ຍັງມີຊີວິດຢູ່ ຄົນຍ່ອມມອງເຫັນວ່າມັນຄືງົວ. ແຕ່ເມື່ອຄົນຂ້າງົວຊຳແຫຼະມັນອອກເປັນຊິ້ນຕອນວາງຂາຍຢູ່ຕະຫຼາດ, ແນວຄວາມຄິດທີ່ວ່າ ນີ້ຄືງົວ ຍ່ອມຫາຍໄປ ເຫຼືອພຽງຄຳວ່າ ຊິ້ນສ່ວນຂອງຊີ້ນ ແລະ ກະດູກ. ສັນໃດກໍສັນນັ້ນ, ເມື່ອຜູ້ປະຕິບັດໃຊ້ປັນຍາຊຳແຫຼະຮ່າງກາຍຂອງຕົນເອງອອກເປັນຄວາມແຂງດິນ, ຄວາມຫຼວນ້ຳ, ອຸນຫະພູມໄຟ ແລະ ການເຄື່ອນໄຫວລົມ, ຄວາມຮູ້ສຶກທີ່ວ່າ ນີ້ຄືຄົນ ຫຼື ນີ້ຄືຕົວເຮົາ ຍ່ອມຖືກລຶບລ້າງອອກໄປ. ການມອງທະລຸສົມມຸດສັດຈະນີ້ລະຄືສາເຫດທີ່ທຳລາຍສັກກາຍະທິດຖິໄດ້ເດັດຂາດ. ສອງ ຜົນທີ່ຕາມມາ, ການປະຖິ້ມຄວາມຫວງແຫນ ແລະ ການເຂົ້າເຖິງຄວາມວ່າງ. ເມື່ອຈິດປະຈັກແຈ້ງວ່າຮ່າງກາຍນີ້ເປັນພຽງການຢືມເອົາທາດດິນນ້ຳໄຟລົມຈາກໂລກມາປະກອບກັນຊົ່ວຄາວ, ຜົນທີ່ຕາມມາກໍຄືຄວາມຢ້ານຕາຍ, ຄວາມຫວງແຫນຮ່າງກາຍ ແລະ ຄວາມທະນົງຕົວ, ມານະ ຍ່ອມພັງທະລາຍລົງ. ໃຜຈະດ່າທໍ ຫຼື ທຳຮ້າຍຮ່າງກາຍນີ້ ກໍເທົ່າກັບທຳຮ້າຍກ້ອນດິນກ້ອນໜຶ່ງ. ຈິດຍ່ອມຖອນຕົວອອກຈາກຄວາມຍຶດໝັ້ນ, ກາຍເປັນຈິດທີ່ຕັ້ງໝັ້ນ, ເບົາສະບາຍ ແລະ ພ້ອມທີ່ຈະຫຼຸດພົ້ນເຂົ້າສູ່ນິບພານ ຍ້ອນບໍ່ມີເຮົາໃຫ້ຕ້ອງແບກຫາມອີກຕໍ່ໄປ. ສາມ ກົງກັນຂ້າມ, ການແບກຫາມທາດສີ່ດ້ວຍຄວາມຫຼົງ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມມອງຂ້າມຄວາມເປັນຈິງຂອງທຳມະຊາດນີ້. ເຂົາຮວບລວມເອົາດິນນ້ຳໄຟລົມມາປັ້ນເປັນຕົວຕົນ, ແລ້ວແບກຫາມມັນໄວ້ດ້ວຍຄວາມໜັກໜ່ວງ. ເມື່ອທາດໄຟກຳເລີບເປັນໄຂ້, ເຂົາກໍທຸກໃຈ. ເມື່ອທາດດິນເສື່ອມກະດູກຜ່ອຍ, ເຂົາກໍໂສກເສົ້າ. ເຂົາຈະດຳລົງຊີວິດເໝືອນສັດເດຍລະສານທີ່ຫວງແຫນຮ່າງກາຍ ແລະ ຢ້ານກົວຄວາມຕາຍຢ່າງທີ່ສຸດ. ການຫຼົງຍຶດໝັ້ນໃນທາດທັງສີ່ນີ້ ຄືການສ້າງກຳທີ່ຕໍ່ອາຍຸໃຫ້ແກ່ສັງສາລະວັດ, ຕ້ອງກັບມາເກີດເພື່ອກອບໂກຍທາດເຫຼົ່ານີ້ມາສ້າງເປັນຮ່າງກາຍໃໝ່ໃຫ້ທົນທຸກອີກຊ້ຳແລ້ວຊ້ຳເລົ່າ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ການພິຈາລະນາທາດສີ່ລະອຽດແຕ່ລະພາກສ່ວນ, ມະຫາຫັດຖິປະໂທປະມະສູດ, ບາລີ ມູລະປັນນາດ, ມັດຊິມະນິກາຍ ມະ 12.338 345 ພະສາລີບຸດໄດ້ຂະຫຍາຍຄວາມເລື່ອງທາດສີ່ໄວ້ວ່າ, ຜູ້ມີອາຍຸທັງຫຼາຍ, ປັດຖະວີທາດ, ທາດດິນພາຍໃນເປັນແນວໃດ? ສິ່ງໃດທີ່ເປັນຂອງແຂງ, ເປັນຂອງກະດ້າງ, ມີໃນຕົນເຊັ່ນ ຜົມ ຂົນ ເລັບ ແຂ້ວ ໜັງ ຊີ້ນ, ນີ້ຮຽກວ່າທາດດິນພາຍໃນ. ກໍທາດດິນພາຍໃນ ແລະ ທາດດິນພາຍນອກລ້ວນແຕ່ເປັນທາດດິນເໝືອນກັນ. ບຸກຄົນເພິ່ງເຫັນທາດດິນນັ້ນດ້ວຍປັນຍາອັນຊອບຕາມຄວາມເປັນຈິງວ່າ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ເມື່ອເຫັນດັ່ງນີ້ ຍ່ອມເບື່ອໜ່າຍໃນທາດດິນ ແລະ ເຮັດຈິດໃຫ້ຄາຍກຳໜັດຈາກທາດດິນໄດ້. ພະສູດທຽບຄຽງທີສອງ ການເຮັດຈິດໃຫ້ສະເໝີດ້ວຍທາດ ມະຫາລາຫຸລະທະສູດ ບາລີ ມັດຊິມະນິກາຍ ມັກ 12.136 145 ຊີ້ໃຫ້ເຫັນຜົນຂອງການພິຈາລະນາທາດ. ພະພຸດທະເຈົ້າຕັດສອນພະລາຫຸນວ່າ ລາຫຸນ, ທ່ານຈົ່ງຈະເລີນພາວະນາໃຫ້ສະເໝີດ້ວຍແຜ່ນດິນເຖີດ. ຍ້ອນເມື່ອທ່ານພາວະນາສະເໝີດ້ວຍແຜ່ນດິນແລ້ວ, ຜັດສະອັນເປັນທີ່ພໍໃຈ ແລະ ບໍ່ພໍໃຈທີ່ເກີດຂຶ້ນແລ້ວ ຈະບໍ່ສາມາດຄອບງຳຈິດຂອງທ່ານໄດ້. ປຽບເໝືອນຄົນຖິ້ມຂອງສະອາດບ້າງ, ຂອງເໝັນບ້າງ, ອາຈົມບ້າງລົງເທິງແຜ່ນດິນ, ແຜ່ນດິນຍ່ອມບໍ່ອຶດອັດ, ບໍ່ລະອາ, ບໍ່ລັງກຽດດ້ວຍສິ່ງນັ້ນ, ສັນໃດກໍສັນນັ້ນ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ ທາຕຸມະນະສິກາລະ ການກະທຳໃນໃຈໂດຍຄວາມເປັນທາດ ຄືການແຍກແຍະຮ່າງກາຍອອກເປັນທາດທັງສີ່ ເພື່ອບໍ່ໃຫ້ຫຼົງເຫຼືອຄວາມຮູ້ສຶກວ່າເປັນສັດ ຫຼື ບຸກຄົນ. ທາດສີ່ ມະຫາພູຕະຮູບ ຫຼື ທາດຫຼັກຂອງທຳມະຊາດ ປັດຖະວີທາດ ສິ່ງທີ່ມີລັກສະນະແຂງກະດ້າງເປັນໂຄງສ້າງ ເຊັ່ນ ກະດູກ, ຊີ້ນ. ອາໂປທາດ ສິ່ງທີ່ມີລັກສະນະຫຼວເກາະກຸມຊຶມຊາບ ເຊັ່ນ ເລືອດ, ນ້ຳລາຍ. ເຕໂຊທາດ ສິ່ງທີ່ມີລັກສະນະຮ້ອນອົບອຸ່ນເຜົາໄໝ້ ເຊັ່ນ ອຸນຫະພູມຮ່າງກາຍ, ລະບົບຍ່ອຍອາຫານ. ວາໂຍທາດ ສິ່ງທີ່ມີລັກສະນະເຄື່ອນໄຫວຄ້ຳຊູພັດໄປມາ ເຊັ່ນ ລົມຫາຍໃຈ, ລົມໃນລຳໄສ້, ການເຄື່ອນໄຫວແຂນຂາ. ຄົນຂ້າໂຄ, ຄົນຂ້າງົວ ຫຼື ຄົນຂາຍຊີ້ນ, ອຸປະມານີ້ເປັນພາບສະທ້ອນຂອງການໃຊ້ປັນຍາ ມີດຊຳລະຄວາມເປັນຕົວຕົນງົວອອກເປັນທາດສີ່ຊິ້ນໆ ຈົນຄວາມຍຶດໝັ້ນຖືໝັ້ນອັນເດີມຫາຍໄປສິ້ນເຊີງ. ຫົນທາງສີ່ແຍກ, ທາງແຍກສີ່ສາຍໃນທາງທຳ ອຸປະມາເຖິງການພິຈາລະນາເຫັນທາດທັງສີ່ຢ່າງຈະແຈ້ງ ບໍ່ວ່າຈະຢູ່ໃນອິລິຍາບົດໃດ ຫຼື ສະຖານະການໃດໃນຊີວິດປະຈຳວັນ. ບົດທີ 7 ມະຫາສະຕິປັດຖານະສູດ ໝວດນະວະສີວະຖິກາປັບພະ ການພິຈາລະນາປ່າຊ້າເກົ້າຂໍ້ ແລະ ບົດສະຫຼຸບກາຍານຸປັດສະນາ. ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.279 287 ມູລະປັນນາດ ມັດຊິມະນິກາຍ ມັກ 12.83 84 ຈົບທາຕຸມະນະສິກາລະປັບພະ ໝວດການພິຈາລະນາທາດ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ອີກປະການໜຶ່ງ, ໜຶ່ງ ພິກຂຸເໝືອນດັ່ງວ່າຈະເພິງເຫັນຊາກສົບທີ່ຖືກຖິ້ມໄວ້ໃນປ່າຊ້າ ຕາຍແລ້ວມື້ໜຶ່ງ ຫຼື ຕາຍແລ້ວສອງມື້ ຫຼື ຕາຍແລ້ວສາມມື້ ຂຶ້ນອືດຂຽວຄ້ຳ ມີນ້ຳເຫຼືອງໄວ້ເຍີ້ມ, ທ່ານຍ່ອມນ້ອມນຳເອົາຮ່າງກາຍນີ້ລະເຂົ້າໄປປຽບທຽບວ່າ ແມ້ຮ່າງກາຍຂອງເຮົານີ້ກໍມີທຳມະຊາດເປັນຢ່າງນີ້ເໝືອນກັນ, ມີຄວາມເປັນໄປຢ່າງນີ້ເໝືອນກັນ, ຍ່ອມບໍ່ລ່ວງພົ້ນຄວາມເປັນຢ່າງນີ້ໄປໄດ້ດັ່ງນີ້. ສອງ ເໝືອນດັ່ງວ່າຈະເພິງເຫັນຊາກສົບທີ່ຖືກຖິ້ມໄວ້ໃນປ່າຊ້າ, ຝູງກາຈິກກິນຢູ່ບ້າງ, ຝູງແຮ້ງຈິກກິນຢູ່ບ້າງ, ຝູງເຫຍົາຈິກກິນຢູ່ບ້າງ, ໝູໝາກັດກິນຢູ່ບ້າງ, ໝູໝາໃນກັດກິນຢູ່ບ້າງ, ໝູສັດນ້ອຍໃຫຍ່ຕ່າງກັດກິນຢູ່ບ້າງ. ທ່ານຍ່ອມນ້ອມນຳເອົາຮ່າງກາຍນີ້ລະເຂົ້າໄປປຽບທຽບວ່າ ແມ້ຮ່າງກາຍຂອງເຮົານີ້ກໍມີທຳມະຊາດເປັນຢ່າງນີ້ ດັ່ງນີ້. ສາມ ເໝືອນດັ່ງວ່າຈະເພິງເຫັນຊາກສົບທີ່ຖືກຖິ້ມໄວ້ໃນປ່າຊ້າເປັນໂຄງກະດູກ, ຍັງມີຊີ້ນ ແລະ ເລືອດຕິດຢູ່, ມີເອັນຜູກຮັດໄວ້. ສີ່ ເປັນໂຄງກະດູກປາສະຈາກຊີ້ນແລ້ວ, ແຕ່ຍັງເປື້ອນເລືອດ, ມີເອັນຜູກຮັດໄວ້. ຫ້າ ເປັນໂຄງກະດູກປາສະຈາກຊີ້ນ ແລະ ເລືອດແລ້ວ, ມີເອັນຜູກຮັດໄວ້. ຫົກ ເປັນກະດູກປາສະຈາກເອັນຜູກຮັດແລ້ວ ກະຈັດກະຈາຍໄປໃນທິດນັ້ນທິດນີ້ ຄືກະດູກມືຢູ່ທາງໜຶ່ງ, ກະດູກຕີນຢູ່ທາງໜຶ່ງ, ກະດູກໜ້າແຂ້ງຢູ່ທາງໜຶ່ງ, ກະດູກກົກຂາຢູ່ທາງໜຶ່ງ, ກະດູກສະໂພກຢູ່ທາງໜຶ່ງ, ກະດູກສັນຫຼັງຢູ່ທາງໜຶ່ງ, ກະດູກຂ້າງຢູ່ທາງໜຶ່ງ, ກະດູກໜ້າເອິກຢູ່ທາງໜຶ່ງ, ກະດູກບ່າໄຫຼ່ຢູ່ທາງໜຶ່ງ, ກະດູກແຂນຢູ່ທາງໜຶ່ງ, ກະດູກຄໍຢູ່ທາງໜຶ່ງ, ກະດູກຄາງກະໄຕຢູ່ທາງໜຶ່ງ, ກະດູກແຂ້ວຢູ່ທາງໜຶ່ງ, ກະໂຫລກຫົວຢູ່ທາງໜຶ່ງ. ທ່ານຍ່ອມນ້ອມນຳເອົາຮ່າງກາຍນີ້ລະເຂົ້າໄປປຽບທຽບວ່າ ແມ້ຮ່າງກາຍຂອງເຮົານີ້ກໍມີທຳມະຊາດເປັນຢ່າງນີ້ ດັ່ງນີ້. ເຈັດ ເໝືອນດັ່ງວ່າຈະເພິງເຫັນຊາກສົບທີ່ຖືກຖິ້ມໄວ້ໃນປ່າຊ້າເປັນກະດູກ ມີສີຂາວຄືກັນກັບສີຫອຍສັງ. ແປດ ເປັນກະດູກທີ່ລວມກັນເປັນກອງຕົກຄ້າງມາກວ່າປີໜຶ່ງແລ້ວ. ເກົ້າ ເປັນກະດູກທີ່ຜຸພັງກາຍເປັນຝຸ່ນ. ທ່ານຍ່ອມນ້ອມນຳເອົາຮ່າງກາຍນີ້ລະເຂົ້າໄປປຽບທຽບວ່າ ແມ້ຮ່າງກາຍຂອງເຮົານີ້ກໍມີທຳມະຊາດເປັນຢ່າງນີ້, ມີຄວາມເປັນໄປຢ່າງນີ້, ຍ່ອມບໍ່ລ່ວງພົ້ນຄວາມເປັນຢ່າງນີ້ໄປໄດ້ດັ່ງນີ້. ບົດສະຫຼຸບການເຝົ້າສັງເກດກາຍ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນກາຍໃນກາຍພາຍໃນບ້າງຂອງຕົນເອງ, ຍ່ອມພິຈາລະນາເຫັນກາຍໃນກາຍພາຍນອກບ້າງຊາກສົບ, ຍ່ອມພິຈາລະນາເຫັນກາຍໃນກາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນກາຍບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນກາຍບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ກາຍມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນກາຍໃນກາຍຢູ່. ຈົບນະວະສີວະຖິກາປັບພະ ໝວດປ່າຊ້າເກົ້າ. ຈົບກາຍານຸປັດສະນາ ການພິຈາລະນາກາຍ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງປິດທ້າຍໝວດກາຍານຸປັດສະນາ ດ້ວຍການນຳເອົາຄວາມຕາຍ ແລະ ການເນົ່າເປື່ອຍ ມາເປັນກະຈົກສະທ້ອນໃຫ້ເຫັນເຖິງຈຸດຈົບທີ່ຫຼີກລ່ຽງບໍ່ໄດ້ ເພື່ອທຳລາຍຄວາມທະນົງຕົວ ແລະ ຄວາມຫຼົງໃນໄວ. ໜຶ່ງ ສາເຫດການໃຊ້ຄວາມຈິງອັນໂຫດຮ້າຍມາປຸກໃຫ້ຕື່ນ. ສາເຫດທີ່ການເບິ່ງຊາກສົບເກົ່າໄລຍະນີ້ສາມາດປ່ຽນແປງຈິດໃຈໄດ້ ກໍຍ້ອນວ່າມະນຸດມັກມີກົນໄກປ້ອງກັນຕົວ ຄືການຫຼອກຕົວເອງວ່າ ເຮົາຍັງບໍ່ຕາຍງ່າຍດອກ. ແຕ່ເມື່ອຜູ້ປະຕິບັດໄດ້ໄປຢືນເບິ່ງຊາກສົບຈິງທີ່ກຳລັງອືດເນົ່າ, ຖືກໜອນເຈາະ, ຖືກໝາແຍ່ງກັນກິນຈົນເຫຼືອແຕ່ກະດູກ ແລະ ກາຍເປັນຝຸ່ນແລ້ວ, ນ້ອມນຳ ອຸປະສັງຫະຣະຕິ ເອົາພາບເຫຼົ່ານັ້ນມາທຽບໃສ່ຮ່າງກາຍທີ່ກຳລັງຫາຍໃຈຂອງຕົນເອງວ່າ ມັນກໍຈະມີສະພາບດຽວກັນແບບນີ້ບໍ່ຜິດພ້ຽນເລີຍ. ການຍອມຮັບຄວາມຈິງແບບບໍ່ປະນີປະນອມນີ້ລະຄືສາເຫດທີ່ເຂົ້າໄປທຸບທຳລາຍຄວາມລັງເລສົງໄສ ແລະ ຄວາມຫຼົງໄຫວໃນໂລກໄດ້ພາຍໃນພິບຕາ. ສອງ ຜົນທີ່ຕາມມາ, ການສະຫຼັດຖິ້ມຄວາມຫວງແຫນ ແລະ ຄວາມສະຫງົບຢ່າງຍິ່ງ. ເມື່ອພາບຊາກສົບປະທັບແໜ້ນຢູ່ໃນຈິດ, ຜົນທີ່ຕາມມາກໍຄືຄວາມກຳໜັດຍິນດີ, ຄວາມຫຼົງຮັກໃນຮູບຮ່າງໜ້າຕາ ແລະ ຄວາມຢ້ານກົວຄວາມຕາຍຈະຖືກແທນທີ່ດ້ວຍນິບພິທາ, ຄວາມເບື່ອໜ່າຍຈາງຄາຍ. ບຸກຄົນຍ່ອມເຫັນວ່າຮ່າງກາຍນີ້ເປັນພຽງສົມບັດຊົ່ວຄາວທີ່ລະວັນເສື່ອມສະຫຼາຍ, ບໍ່ມີສ່ວນໃດເລີຍທີ່ຄວນຄ່າແກ່ການຍຶດໝັ້ນວ່າເປັນຕົວເຮົາ. ຈິດຈະຖອນຕົວອອກຈາກການຫ່ວງໃນຮ່າງກາຍ, ເບົາສະບາຍ, ບໍ່ອີງອາໄສສິ່ງໃດໃນໂລກ ແລະ ພ້ອມທີ່ຈະເຂົ້າສູ່ນິບພານອັນເປັນສະພາວະທີ່ບໍ່ມີການເນົ່າເປື່ອຍ. ສາມ ກົງກັນຂ້າມ, ການແລ່ນໜີຄວາມຈິງ ແລະ ການໃຊ້ຊີວິດແບບປະໝາດ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມລັງກຽດ ແລະ ຫຼີກໜີຈາກການເບິ່ງຊາກສົບ. ພວກເຂົາປົກປິດຄວາມຕາຍດ້ວຍການແຕ່ງໜ້າສົບ ຫຼື ຈັດງານສົບທີ່ຫຼູຫຼາເພື່ອຫຼອກຕົນເອງ. ເຂົາໃຊ້ຊີວິດດ້ວຍຄວາມປະໝາດ, ຄິດວ່າຕົນເອງຍັງໜຸ່ມ, ຍັງແຂງແຮງ, ຍັງບໍ່ຕາຍງ່າຍ, ຈຶ່ງມົວເມົາແຕ່ການຊອກຫາຊັບສົມບັດ ແລະ ກາມະຄຸນ. ເຂົາຈະດຳລົງຊີວິດດ້ວຍຄວາມຫຼົງຜິດເໝືອນສັດເດຍລະສານທີ່ເຫັນແຕ່ຫຍ້າແຕ່ບໍ່ເຫັນມີດຂອງຄົນຂ້າ. ການປະຕິເສດຄວາມຕາຍນີ້ຄືການສ້າງກຳທີ່ຕໍ່ອາຍຸໃຫ້ກັບອະວິດຊາ, ຕ້ອງວຽນວ່າຍທົນທຸກ ແລະ ຕ້ອງຕາຍຊ້ຳແລ້ວຊ້ຳເລົ່າໃນສັງສາລະວັດ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ອະສຸພະກຳມະຖານທຳລາຍຄວາມງາມ, ສຸພະນິມິດ. ອະສຸພະສູດ, ບາລີ, ສັດຕະກະນິບາດ, ອັງຄຸດຕະລະນິກາຍ, ຊີ້ໃຫ້ເຫັນຜົນຂອງການຈະເລີນອະສຸພະ, ພິກຂຸທັງຫຼາຍ. ຖ້າບຸກຄົນຈະເລີນອະສຸພະສັນຍາ, ການຈື່ໝາຍວ່າບໍ່ງາມເຊັ່ນຊາກສົບ, ໃຫ້ມາກແລ້ວ, ຈິດຍ່ອມຫົດຕົວ, ຍ່ອມຖອຍກັບ, ຍ່ອມບໍ່ຢຽດອອກໄປໃນໄມຖຸນທຳ, ການຮ່ວມເພດ ຫຼື ຄວາມກຳໜັດຍິນດີ. ອຸເບກຂາ ຫຼື ຄວາມລັງກຽດໃນກາມຍ່ອມຕັ້ງຢູ່. ປຽບເໝືອນຂົນນົກ ຫຼື ເອັນສັດທີ່ໂຍນລົງໄປໃນໄຟ, ມັນຍ່ອມຫົດຕົວ, ງໍເຂົ້າ, ບໍ່ຢຽດອອກ, ສັນໃດກໍສັນນັ້ນ. ພະສູດທຽບຄຽງທີສອງ, ການເຫັນກາຍຂອງຕົນໃຫ້ເໝືອນກາຍຄົນຕາຍ, ວິສະຍະສູດ, ບາລີ, ສຸດຕະນິບາດຄຸ 25.315 316, ຢ້ຳເຕືອນຫຼັກການປຽບທຽບ, ຄົນຕາຍມີຮ່າງກາຍເປັນແນວໃດ, ຮ່າງກາຍຂອງເຮົານີ້ກໍເປັນແນວນັ້ນ, ຮ່າງກາຍຂອງເຮົານີ້ເປັນແນວໃດ, ຮ່າງກາຍຂອງຄົນນັ້ນກໍເປັນແນວນັ້ນ. ຜູ້ມີປັນຍາຍ່ອມເບື່ອໜ່າຍໃນຮ່າງກາຍທັງພາຍໃນ ແລະ ພາຍນອກ, ທັງຂອງຕົນ ແລະ ຜູ້ອື່ນ, ຍ່ອມຄາຍຄວາມກຳໜັດ, ບໍ່ມີສິ່ງໃດໃຫ້ຍຶດຖືອີກ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ, ນະວະຊີວະທິກາ, ປ່າຊ້າເກົ້າຂໍ້, ການເຝົ້າສັງເກດການປ່ຽນແປງຂອງຊາກສົບເກົ້າໄລຍະຕັ້ງແຕ່ເລີ່ມຕາຍໃໝ່ຈົນກາຍເປັນຝຸ່ນ. ໃນສະໄໝບູຮານ, ປ່າຊ້າຊີວະທິກາ ແມ່ນບ່ອນຖິ້ມສົບແຈກຢາຍກັນໃຫ້ແຫ້ງກາກິນ, ບໍ່ໄດ້ຝັງ ຫຼື ເຜົາແບບສະໄໝນີ້, ຈຶ່ງສະດວກແກ່ການໄປນັ່ງພິຈາລະນາ. ອຸປັດສັງຫະລະຕິ, ການນ້ອມນຳເຂົ້າມາ, ການນຳເອົາສິ່ງທີ່ເຫັນພາຍນອກມາປຽບທຽບກັບຕົນເອງ, ໂອປະນະຍິໂກ. ຖ້າເບິ່ງສົບແລ້ວຄິດແຕ່ວ່າສົບເປັນຕາຢ້ານ, ແຕ່ບໍ່ໄດ້ນ້ອມມາໃສ່ຕົວເອງ, ກໍຈະບໍ່ເກີດປັນຍາວິປັດສະນາ. ເອກາຫະມະຕັງ ທະວີຫະມະຕັງ ຕີຫະມະຕັງ, ຕາຍມື້ໜຶ່ງ, ສອງມື້, ສາມມື້. ອຸດຖຸມາຕະກັງ ວິນີລະກັງ ວິປຸບພະກະສາຕັງ, ສະພາບສົບທີ່ຂຶ້ນອືດປຸມເປົ້າ, ສີຂຽວຄ້ຳດຳແດງປົນກັນຍ້ອນເລືອດຄ້າງ ແລະ ມີນ້ຳເຫຼືອງນ້ຳໜອງແຕກໄຫວ້ເຍີ້ມອອກມາ. ບົດທີ 8 ມະຫາສະຕິປັດຖານະສູດ, ໝວດເວທະນານຸປັດສະນາ, ການພິຈາລະນາຄວາມຮູ້ສຶກ. ການແປພະສູດ, ບາລີ, ມະຫາວັກ ທີຄະນິກາຍທີ 10.288 ມູລະປັນນາດ, ມັດຊິມະນິກາຍ ມະ 12.84. ຈົບກາຍານຸປັດສະນາ, ໝວດການພິຈາລະນາກາຍ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ກໍພິກຂຸພິຈາລະນາເຫັນເວທະນາໃນເວທະນາທັງຫຼາຍຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ເມື່ອສະເຫວີຍສຸຂະເວທະນາ, ຄວາມຮູ້ສຶກສຸກ, ກໍຮູ້ຊັດວ່າ ເຮົາສະເຫວີຍສຸຂະເວທະນາຢູ່. ເມື່ອສະເຫວີຍທຸກຂະເວທະນາ, ຄວາມຮູ້ສຶກທຸກ, ກໍຮູ້ຊັດວ່າ ເຮົາສະເຫວີຍທຸກຂະເວທະນາຢູ່. ເມື່ອສະເຫວີຍອະທຸກຂະມະສຸຂະເວທະນາ, ຄວາມຮູ້ສຶກບໍ່ທຸກບໍ່ສຸກ, ກໍຮູ້ຊັດວ່າ ເຮົາສະເຫວີຍອະທຸກຂະມະສຸຂະເວທະນາຢູ່. ເມື່ອສະເຫວີຍສຸຂະເວທະນາມີອາມິດ, ອີງອາໄສກາມ, ກໍຮູ້ຊັດວ່າ ເຮົາສະເຫວີຍສຸຂະເວທະນາມີອາມິດຢູ່. ເມື່ອສະເຫວີຍສຸຂະເວທະນາບໍ່ມີອາມິດ, ບໍ່ອີງອາໄສກາມ, ກໍຮູ້ຊັດວ່າ ເຮົາສະເຫວີຍສຸຂະເວທະນາບໍ່ມີອາມິດຢູ່. ເມື່ອສະເຫວີຍທຸກຂະເວທະນາມີອາມິດ, ກໍຮູ້ຊັດວ່າ ເຮົາສະເຫວີຍທຸກຂະເວທະນາມີອາມິດຢູ່. ເມື່ອສະເຫວີຍທຸກຂະເວທະນາບໍ່ມີອາມິດ, ກໍຮູ້ຊັດວ່າ ເຮົາສະເຫວີຍທຸກຂະເວທະນາບໍ່ມີອາມິດຢູ່. ເມື່ອສະເຫວີຍອະທຸກຂະມະສຸຂະເວທະນາມີອາມິດ, ກໍຮູ້ຊັດວ່າ ເຮົາສະເຫວີຍອະທຸກຂະມະສຸຂະເວທະນາມີອາມິດຢູ່. ເມື່ອສະເຫວີຍອະທຸກຂະມະສຸຂະເວທະນາບໍ່ມີອາມິດ ກໍຮູ້ຊັດວ່າ ເຮົາສະເຫວີຍອະທຸກຂະມະສຸຂະເວທະນາບໍ່ມີອາມິດຢູ່. ບົດສະຫຼຸບການເຝົ້າສັງເກດເວທະນາ. ດ້ວຍອາການຢ່າງນີ້ ທ່ານຍ່ອມພິຈາລະນາເຫັນເວທະນາໃນເວທະນາທັງຫຼາຍພາຍໃນບ້າງຂອງຕົນເອງ, ຍ່ອມພິຈາລະນາເຫັນເວທະນາໃນເວທະນາທັງຫຼາຍພາຍນອກບ້າງຂອງຄົນອື່ນ, ຍ່ອມພິຈາລະນາເຫັນເວທະນາໃນເວທະນາທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນເວທະນາບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນເວທະນາບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນເວທະນາບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ເວທະນາມີຢູ່ ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າ ພິກຂຸຍ່ອມພິຈາລະນາເຫັນເວທະນາໃນເວທະນາທັງຫຼາຍຢູ່. ຈົບເວທະນານຸປັດສະນາ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງຍົກລະດັບການສັງເກດຈາກຮູບທຳ, ຮ່າງກາຍອັນຫຍາບ, ເຂົ້າສູ່ນາມທຳ, ຄວາມຮູ້ສຶກອັນລະອຽດ, ໂດຍການໃຫ້ຜູ້ປະຕິບັດຈັບຕາເບິ່ງສະພາວະທີ່ມະນຸດທຸກຄົນຫຼົງຕິດແຫ້ວຫຼາຍທີ່ສຸດ ຄືຄວາມຮູ້ສຶກສຸກ ແລະ ທຸກ. ໜຶ່ງ ສາເຫດການຕັດວົງຈອນປະຕິດຈະສະມຸບປະບາດທີ່ຈຸດເຊື່ອມຕໍ່ສຳຄັນ. ສາເຫດທີ່ການຮູ້ຊັດເວທະນາສາມາດປ່ຽນແປງຈິດໃຈໄດ້ ກໍຍ້ອນວ່າໃນວົງຈອນການເກີດທຸກ, ເວທະນາເປັນເຫດປັດໄຈໃຫ້ເກີດຕັນຫາຄວາມຢາກ. ເມື່ອເຮົາຮູ້ສຶກສຸກ, ເຮົາກໍຢາກໄດ້ຕື່ມ, ເມື່ອຮູ້ສຶກທຸກ, ເຮົາກໍຢາກຍູ້ອອກ. ແຕ່ເມື່ອຜູ້ປະຕິບັດມີສະຕິຮູ້ຊັດວ່າເວທະນານີ້ເປັນພຽງສະພາວະທຳມະຊາດທີ່ເກີດຂຶ້ນ ແລະ ດັບໄປ, ພ້ອມທັງແຍກແຍະໄດ້ວ່າເປັນຄວາມສຸກທີ່ອີງກາມະຄຸນ, ມີອາມິດ ຫຼື ຄວາມສຸກທີ່ເກີດຈາກຄວາມສະຫງົບ, ບໍ່ມີອາມິດ, ການເຝົ້າສັງເກດຢ່າງເປັນກາງນີ້ລະຄືສາເຫດທີ່ເຂົ້າໄປຕັດສາຍໂສ້ລະຫວ່າງເວທະນາ ແລະ ຕັນຫາ, ບໍ່ໃຫ້ຄວາມຢາກເກີດຂຶ້ນສືບຕໍ່ໄປໄດ້. ສອງ ຜົນທີ່ຕາມມາ, ການເປັນອິດສະຫຼະຈາກອາລົມ ແລະ ການໄຖ່ຖອນອະນຸໄສກິເລດ. ເມື່ອຈິດພຽງແຕ່ເປັນຜູ້ມອງເບິ່ງຄວາມຮູ້ສຶກ, ຜົນທີ່ຕາມມາກໍຄືອະນຸໄສກິເລດທີ່ນອນເນື່ອງໃນສັນດານຈະຖືກຖອນອອກ. ຄວາມຍິນດີໃນສຸກຈະບໍ່ກາຍເປັນລາຄະ, ຄວາມຫງຸດຫງິດໃນທຸກຈະບໍ່ກາຍເປັນໂທສະ, ຄວາມລືມຕົວໃນອາລົມເສີຍຈະບໍ່ກາຍເປັນໂມຫະ. ຈິດຍ່ອມກ້າວຂ້າມການຕົກເປັນຂ້າທາດຂອງຄວາມຮູ້ສຶກ, ເຂົ້າເຖິງສະພາວະທີ່ບໍ່ອີງອາໄສສິ່ງໃດໃນໂລກ ແລະ ມຸ່ງກົງສູ່ຄວາມສະຫງົບອັນຖາວອນແຫ່ງນິບພານ. ສາມ ກົງກັນຂ້າມ, ການຖືກລູກສອນສອງດອກຍິງໃສ່ຍ້ອນຄວາມຫຼົງຜິດ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມຮວບເອົາຄວາມຮູ້ສຶກມາເປັນຕົວຕົນ ໂດຍຄິດວ່າເຮົາສຸກເຮົາທຸກ. ເມື່ອຮ່າງກາຍເຈັບປວດ, ເຂົາກໍປ່ອຍໃຫ້ຈິດໃຈທຸລົນທຸລາຍໄປນຳ, ປຽບເໝືອນຖືກລູກສອນດອກທີໜຶ່ງຍິງແລ້ວ, ຍັງເອົາລູກສອນດອກທີສອງມາຍິງຊ້ຳຕົວເອງ. ເຂົາຈະດຳລົງຊີວິດດ້ວຍການແລ່ນໄລ່ຈັບຄວາມສຸກ ແລະ ແລ່ນໜີຄວາມທຸກຕະຫຼອດເວລາ, ເໝືອນສັດເດຍລະສານທີ່ດີ້ນຮົນຫາເຫຍື່ອ. ການຂາດສະຕິໃນເວທະນານີ້ ຄືການສ້າງກຳທີ່ຕໍ່ອາຍຸຕັນຫາຕ້ອງວຽນວ່າຍທົນທຸກທໍລະມານໃນສັງສາລະວັດຢ່າງບໍ່ຈົບບໍ່ສິ້ນ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ລູກສອນສອງດອກທາງກາຍ ແລະ ທາງໃຈ. ສັນລັດຖະສູດ ບາລີ ສະລາຍະຕະນະວັກ 18.257 369 ອະທິບາຍຄວາມຕ່າງລະຫວ່າງຜູ້ມີສະຕິ ແລະ ຜູ້ບໍ່ມີສະຕິ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ໄດ້ສະດັບ ເມື່ອໄດ້ຮັບທຸກຂະເວທະນາ ຍ່ອມໂສກເສົ້າ ຮ່ຳໄຫ້ລຳພັນ ທຸບເອິກຮ້ອງໄຫ້. ເຂົາຍ່ອມສະເຫວີຍເວທະນາສອງຢ່າງ ຄືເວທະນາທາງກາຍ ແລະ ເວທະນາທາງໃຈ, ປຽບເໝືອນບຸລຸດຖືກຍິງດ້ວຍລູກສອນແລ້ວ ຖືກຍິງຊ້ຳດ້ວຍລູກສອນດອກທີສອງອີກ. ແຕ່ອະລິຍະສາວົກຜູ້ໄດ້ສະດັບ ເມື່ອໄດ້ຮັບທຸກຂະເວທະນາ ຍ່ອມບໍ່ໂສກເສົ້າ ບໍ່ຮ້ອງໄຫ້. ທ່ານຍ່ອມສະເຫວີຍເວທະນາທາງກາຍຢ່າງດຽວ, ບໍ່ສະເຫວີຍເວທະນາທາງໃຈ, ປຽບເໝືອນຖືກຍິງດ້ວຍລູກສອນດອກດຽວ, ບໍ່ຖືກຍິງຊ້ຳດ້ວຍດອກທີສອງ. ພະສູດທຽບຄຽງທີສອງ, ການຖອນອະນຸໄສກິເລດຜ່ານເວທະນາທັງສາມ ປະຫານະສູດ ບາລີ ສະລາຍະຕະນະວັກ 18.250 360 ຊີ້ໃຫ້ເຫັນໜ້າທີ່ຂອງການເບິ່ງເວທະນາ. ພິກຂຸທັງຫຼາຍ, ພວກທ່ານເພິ່ງລະລາຄານຸໄສ ຄວາມຍິນດີທີ່ນອນເນື່ອງໃນສຸຂະເວທະນາ, ເພິ່ງລະປະຕິຄານຸໄສ ຄວາມຂັດເຄືອງທີ່ນອນເນື່ອງໃນທຸກຂະເວທະນາ, ເພິ່ງລະອະວິດຊານຸໄສ ຄວາມບໍ່ຮູ້ທີ່ນອນເນື່ອງໃນອະທຸກຂະມະສຸຂະເວທະນາ ອາລົມເສີຍ. ເມື່ອລະອະນຸໄສເຫຼົ່ານີ້ໄດ້ ຍ່ອມຊື່ວ່າເປັນຜູ້ຕັດຕັນຫາໄດ້ຂາດ ຖອນສັງໂຍດໄດ້ແລ້ວ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ເວທະນາ ຄວາມຮູ້ສຶກ, ອາລົມທີ່ເກີດຈາກການຮັບຮູ້ຜ່ານຕາ, ຫູ, ດັງ, ລີ້ນ, ກາຍ, ໃຈ. ມັນເປັນພຽງສະພາວະທຳມະຊາດທີ່ເກີດຂຶ້ນຕອບສະໜອງຕໍ່ສິ່ງກະທົບ, ບໍ່ແມ່ນຄວາມຄິດ ຫຼື ຕົວຕົນ. ມີອາມິດ, ມີເຫຍື່ອລໍ້, ອີງອາໄສກາມະຄຸນ. ໝາຍເຖິງຄວາມສຸກ ຫຼື ຄວາມທຸກທີ່ເກີດຈາກການໄດ້ ຫຼື ບໍ່ໄດ້ໃນຮູບ, ສຽງ, ກິ່ນ, ລົດ, ສຳຜັດທາງກາຍ, ເຊັ່ນ ໄດ້ກິນຂອງແຊບແລ້ວມີຄວາມສຸກ, ຖືກດ່າແລ້ວມີຄວາມທຸກ. ບໍ່ມີອາມິດ, ບໍ່ມີເຫຍື່ອລໍ້, ປອດໂປ່ງຈາກກາມະຄຸນ. ໝາຍເຖິງຄວາມສຸກ ຫຼື ຄວາມທຸກທີ່ກ່ຽວເນື່ອງກັບການປະຕິບັດທຳ, ເຊັ່ນ ຄວາມສຸກທີ່ເກີດຈາກຄວາມສະຫງົບໃນສະມາທິ ຫຼື ຄວາມອຶດອັດໃຈທີ່ຍັງບໍ່ສາມາດບັນລຸທຳໄດ້. ອະທຸກຂະມະສຸກ, ຄວາມຮູ້ສຶກເປັນກາງເສີຍ, ບໍ່ແມ່ນຄວາມສຸກ ແລະ ບໍ່ແມ່ນຄວາມທຸກ. ເຊິ່ງຄົນທົ່ວໄປມັກຈະຂາດສະຕິໃນເວທະນານີ້ຫຼາຍທີ່ສຸດ ເພາະມັນສັງເກດເຫັນໄດ້ຍາກ. ອາໄສລະນຶກ, ການໃຊ້ຄວາມຮູ້ສຶກເປັນພຽງເຄື່ອງມືເຕືອນສະຕິໃຫ້ຢູ່ກັບປັດຈຸບັນ, ບໍ່ໄດ້ເອົາຄວາມສຸກເປັນເປົ້າໝາຍສູງສຸດແຫ່ງການປະຕິບັດ, ດັ່ງທີ່ລັດທິອື່ນມັກຈະຫຼົງຕິດໃນຄວາມສຸກຂອງສະມາທິ. ບົດທີ 9 ມະຫາສະຕິປັດຖານະສູດ ໝວດຈິດຕານຸປັດສະນາ, ການພິຈາລະນາຈິດ. ການແປພະສູດບາລີ ມະຫາວັກ ທີຄະນິກາຍທີ 10.289 ມູລະປັນນາດ ມັດຊິມະນິກາຍ ມະ 12.83 84. ຈົບເວທະນານຸປັດສະນາ ໝວດການພິຈາລະນາຄວາມຮູ້ສຶກ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ກໍພິກຂຸພິຈາລະນາເຫັນຈິດໃນຈິດຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້, ຈິດມີລາຄະກໍຮູ້ຊັດວ່າ ຈິດມີລາຄະ, ຈິດປາສະຈາກລາຄະກໍຮູ້ຊັດວ່າ ຈິດປາສະຈາກລາຄະ, ຈິດມີໂທສະກໍຮູ້ຊັດວ່າ ຈິດມີໂທສະ, ຈິດປາສະຈາກໂທສະກໍຮູ້ຊັດວ່າ ຈິດປາສະຈາກໂທສະ, ຈິດມີໂມຫະກໍຮູ້ຊັດວ່າ ຈິດມີໂມຫະ, ຈິດປາສະຈາກໂມຫະກໍຮູ້ຊັດວ່າ ຈິດປາສະຈາກໂມຫະ, ຈິດຫົດຫູ່ ສັງຄິດຕັງ ກໍຮູ້ຊັດວ່າ ຈິດຫົດຫູ່, ຈິດຟຸ້ງຊ່ານ ວິກຄິດຕັງ ກໍຮູ້ຊັດວ່າ ຈິດຟຸ້ງຊ່ານ, ຈິດເປັນມະຫັກຄະຕະ ຈິດເຖິງຄວາມເປັນໃຫຍ່ ກໍຮູ້ຊັດວ່າ ຈິດເປັນມະຫັກຄະຕະ, ຈິດບໍ່ເປັນມະຫັກຄະຕະ ກໍຮູ້ຊັດວ່າ ຈິດບໍ່ເປັນມະຫັກຄະຕະ, ຈິດມີຈິດອື່ນຍິ່ງກວ່າ ສະອຸດຕະຣັງ ກໍຮູ້ຊັດວ່າ ຈິດມີຈິດອື່ນຍິ່ງກວ່າ, ຈິດບໍ່ມີຈິດອື່ນຍິ່ງກວ່າ ອະນຸດຕະຣັງ ກໍຮູ້ຊັດວ່າ ຈິດບໍ່ມີຈິດອື່ນຍິ່ງກວ່າ, ຈິດຕັ້ງໝັ້ນເປັນສະມາທິ ສະມາຫິຕັງ ກໍຮູ້ຊັດວ່າ ຈິດຕັ້ງໝັ້ນ, ຈິດບໍ່ຕັ້ງໝັ້ນ ກໍຮູ້ຊັດວ່າ ຈິດບໍ່ຕັ້ງໝັ້ນ, ຈິດຫຼຸດພົ້ນ ວິມຸດຕັງ ກໍຮູ້ຊັດວ່າ ຈິດຫຼຸດພົ້ນ, ຈິດບໍ່ຫຼຸດພົ້ນ ກໍຮູ້ຊັດວ່າ ຈິດບໍ່ຫຼຸດພົ້ນ. ບົດສະຫຼຸບການເຝົ້າສັງເກດຈິດ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນຈິດໃນຈິດພາຍໃນບ້າງຂອງຕົນເອງ, ຍ່ອມພິຈາລະນາເຫັນຈິດໃນຈິດພາຍນອກບ້າງຂອງຄົນອື່ນ, ຍ່ອມພິຈາລະນາເຫັນຈິດໃນຈິດທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນຈິດບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນຈິດບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນຈິດບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ຈິດມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນຈິດໃນຈິດຢູ່. ຈົບຈິດຕານຸປັດສະນາ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງຍົກລະດັບການສັງເກດການຂຶ້ນສູ່ຕົວຜູ້ຮູ້ຈິດໂດຍກົງ. ພະອົງຊົງສອນໃຫ້ເຮົາເບິ່ງສະພາບຂອງຈິດເໝືອນກັບການເບິ່ງເງົາສະທ້ອນໃນກະຈົກ, ຄືເຫັນມັນຕາມທີ່ມັນເປັນໂດຍບໍ່ເຂົ້າໄປແຊກແຊງ ຫຼື ຕັດສິນ. ໜຶ່ງ ສາເຫດການປ່ຽນຖານະຈາກຜູ້ເປັນມາສູ່ຜູ້ເບິ່ງ. ສາເຫດທີ່ການຮູ້ຊັດໃນຈິດສາມາດນຳໄປສູ່ການຕັດກິເລດໄດ້ ກໍຍ້ອນວ່າທຳມະຊາດຂອງມະນຸດມັກຈະຫຼອມລວມຕົວເອງເຂົ້າກັບອາລົມ. ເມື່ອມີຄວາມໂກດ, ເຮົາຈະຄິດວ່າເຮົາໂກດ. ແຕ່ການຈະເລີນຈິດຕານຸປັດສະນາ ຄືການດຶງສະຕິອອກມາຢືນເບິ່ງຢູ່ຫ່າງ ແລ້ວຮັບຮູ້ວ່າ ອໍ ຕອນນີ້ສະພາບຈິດມີໂທສະປົນຢູ່. ການເປັນພຽງຜູ້ສັງເກດການຢ່າງເປັນກາງນີ້ລະຄືສາເຫດທີ່ເຂົ້າໄປຕັດວົງຈອນບໍ່ໃຫ້ກິເລດມີອຳນາດເໜືອຈິດ, ເພາະເມື່ອຈິດຖືກເຝົ້າເບິ່ງ, ກິເລດເຫຼົ່ານັ້ນຈະຕັ້ງຢູ່ບໍ່ໄດ້ ແລະ ຕ້ອງດັບໄປຕາມກົດຂອງໄຕລັກ. ສອງ ຜົນທີ່ຕາມມາ, ການປະຈັກແຈ້ງວ່າຈິດບໍ່ແມ່ນຕົວຕົນ. ເມື່ອເຝົ້າສັງເກດອາການທັງ 16 ແບບຂອງຈິດສະຫຼັບປ່ຽນກັນໄປມາ, ຜົນທີ່ຕາມມາກໍຄືປັນຍາຍ່ອມເຫັນແຈ້ງວ່າຈິດບໍ່ແມ່ນອັນດຽວກັນຕະຫຼອດ. ຈິດດວງເກົ່າດັບໄປ, ຈິດດວງໃໝ່ເກີດຂຶ້ນສືບຕໍ່ກັນຢ່າງວ່ອງໄວ. ບໍ່ມີຕົວເຮົາເປັນເຈົ້າຂອງຈິດ, ບໍ່ມີຈິດໃດທ່ຽງແທ້ຖາວອນ. ຄວາມຍຶດໝັ້ນວ່າຈິດເປັນອັດຕາ, ເຊິ່ງເປັນຄວາມຫຼົງຜິດທີ່ຖອນຍາກທີ່ສຸດ, ຍ່ອມພັງທະລາຍລົງ. ຈິດຍ່ອມສະຫຼັດຄືນທຸກສະພາວະ, ກ້າວເຂົ້າສູ່ຄວາມສະຫງົບອັນບໍລິສຸດ ແລະ ເປັນອິດສະຫຼະແຫ່ງນິບພານ. ສາມ ກົງກັນຂ້າມ, ການຕົກເປັນຂ້າທາດຂອງຄວາມຄິດ ແລະ ອາລົມ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມປ່ອຍໃຫ້ຈິດໄຫວໄປຕາມກະແສຂອງໂລກ. ເມື່ອມີລາຄະກໍແລ່ນຕາມຄວາມຢາກ. ເມື່ອຈິດຫົດຫູ່ກໍຈົມຢູ່ກັບຄວາມເສົ້າ. ເຂົາບໍ່ເຄີຍເຫັນຈິດ, ແຕ່ເຫັນແຕ່ເລື່ອງທີ່ຈິດຄິດ. ເຂົາຈະດຳລົງຊີວິດດ້ວຍຄວາມສັບສົນ ແລະ ວຸ່ນວາຍເໝືອນສັດເດຍລະສານທີ່ຖືກແອກທຸບຕີໃຫ້ຍ່າງໄປຕາມທາງ. ການຂາດສະຕິເຝົ້າເບິ່ງຈິດນີ້ ຄືການສ້າງກຳທີ່ປ່ອຍໃຫ້ອະວິດຊາຊັກຈູງຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດ ຍ້ອນບໍ່ເຄີຍຮູ້ຈັກນາຍຊ່າງຜູ້ສ້າງເຮືອນຈິດທີ່ເຕັມໄປດ້ວຍຕັນຫານີ້ເລີຍ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ຈິດທີ່ປ່ຽນແປງໄວທີ່ສຸດເໝືອນລິງໂດດຈັບກິ່ງໄມ້, ມັກກະຕະສູດ, ບາລີນິທານະວັກ. 16.114 231 ພະອົງຊົງອະທິບາຍທຳມະຊາດຂອງຈິດເພື່ອທຳລາຍຄວາມຍຶດໝັ້ນ. ພິກຂຸທັງຫຼາຍ, ປຸຖຸຊົນຜູ້ບໍ່ໄດ້ສະດັບອາດຈະເບື່ອໜ່າຍໃນຮ່າງກາຍນີ້ໄດ້, ແຕ່ເຂົາບໍ່ອາດຈະເບື່ອໜ່າຍໃນສິ່ງທີ່ຮຽກວ່າມະໂນ ຫຼື ຈິດ ຫຼື ວິນຍານນີ້ໄດ້ເລີຍ, ຍ້ອນເຂົາຫຼົງຍຶດໝັ້ນມາດົນນານວ່າ ນັ້ນຂອງເຮົາ, ນັ້ນເປັນເຮົາ, ນັ້ນເປັນຕົວຕົນຂອງເຮົາ. ປຽບເໝືອນລິງທ່ຽວໄປໃນປ່າ, ຈັບກິ່ງໄມ້ກິ່ງໜຶ່ງ, ປ່ອຍກິ່ງນັ້ນແລ້ວ ກໍໄປຈັບອີກກິ່ງໜຶ່ງສັນໃດ. ສິ່ງທີ່ຮຽກວ່າຈິດ ຫຼື ວິນຍານກໍສັນນັ້ນລະ ເກີດຂຶ້ນຢ່າງໜຶ່ງ ດັບໄປຢ່າງໜຶ່ງ ຕະຫຼອດທັງກາງເວັນ ແລະ ກາງຄືນ. ພະສູດທຽບຄຽງທີສອງ ທຳມະຊາດເດີມຂອງຈິດປະພັດສອນ ເຫຼື້ອມເຫຼືອງ. ປະພັດສະລະສູດ ບາລີ ເອກະກະນິບາດ ອັງຄຸດຕະລະນິກາຍ ອັງ 20.11 49 ຊີ້ໃຫ້ເຫັນວ່າກິເລດເປັນພຽງແຂກທີ່ຈອນມາ, ພິກຂຸທັງຫຼາຍ. ຈິດນີ້ເປັນທຳມະຊາດປະພັດສອນ ເຫຼື້ອມເຫຼືອງ ບໍລິສຸດໂດຍເນື້ອແທ້, ແຕ່ຈິດນີ້ລະເສົ້າໝອງຍ້ອນອຸປະກິເລດ ລາຄະໂທສະໂມຫະທີ່ຈອນມາ. ປຸຖຸຊົນຜູ້ບໍ່ໄດ້ສະດັບຍ່ອມບໍ່ຮູ້ສັດຕາມຄວາມເປັນຈິງ, ຈຶ່ງບໍ່ມີການອົບຮົມຈິດ. ແຕ່ອະລິຍະສາວົກຜູ້ໄດ້ສະດັບຍ່ອມຮູ້ສັດຕາມຄວາມເປັນຈິງ, ຈຶ່ງມີການອົບຮົມຈິດ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ ຈິດຕານຸປັດສະນາ, ການຕາມເຫັນຈິດ, ການເຝົ້າສັງເກດສະພາບຂອງຈິດວ່າກຳລັງຢູ່ໃນອາລົມ ຫຼື ສະພາວະໃດໃນປັດຈຸບັນ. ຫົດຫູ່, ຟຸ້ງຊ່ານ, ຈິດຫົດຫູ່ຄືຈິດທີ່ຕົກຢູ່ໃນອຳນາດຂອງຄວາມເຫງົານອນ, ທໍ້ແທ້, ຊຶມເສົ້າ, ຖີນະມິດທະ. ຈິດຟຸ້ງຊ່ານຄືຈິດທີ່ຄິດສະເປະສະປະສັບສົນ ແລ່ນອອກໄປຂ້າງນອກ, ອຸດທັດຈະ. ມະຫັກຄະຕະ, ບໍ່ເປັນມະຫັກຄະຕະ, ຈິດເປັນມະຫັກຄະຕະໝາຍເຖິງຈິດທີ່ຍິ່ງໃຫຍ່ກວ້າງຂວາງ ອັນໄດ້ແກ່ຈິດທີ່ຢູ່ໃນລະດັບຊານ, ຮູບປະຊານ ແລະ ອະຮູບປະຊານ. ສ່ວນຈິດບໍ່ເປັນມະຫັກຄະຕະຄືຈິດຂອງຄົນທົ່ວໄປທີ່ຍັງວົນວຽນຢູ່ໃນກາມ, ກາມາວະຈະລະຈິດ. ສະອຸດຕະລັງ, ອະນຸດຕະລັງ, ຈິດມີຈິດອື່ນຍິ່ງກວ່າ ໝາຍເຖິງຈິດທີ່ຍັງພັດທະນາບໍ່ຮອດຈຸດສູງສຸດ, ຍັງມີສະພາວະອື່ນທີ່ດີກວ່ານີ້. ຈິດບໍ່ມີຈິດອື່ນຍິ່ງກວ່າ ໝາຍເຖິງຈິດທີ່ພັດທະນາເຖິງຂັ້ນສູງສຸດແລ້ວ, ບໍ່ມີຫຍັງດີໄປກວ່ານີ້ອີກ. ຈິດມີຢູ່, ການຕັ້ງສະຕິພຽງເພື່ອໃຫ້ຮູ້ວ່າ ມີພຽງແຕ່ຈິດທີ່ກຳລັງເຮັດໜ້າທີ່ຮັບຮູ້, ບໍ່ມີຕົວເຮົາເປັນຜູ້ຄິດ ຫຼື ຜູ້ຮູ້. ເປັນການດຶງຈິດອອກຈາກການສ້າງສົມມຸດຕິຖານອັນຜິດພ້ຽນ. ບົດທີ 10 ມະຫາສະຕິປັດຖານະສູດ, ໝວດທຳມານຸປັດສະນາ, ການພິຈາລະນາສະພາວະທຳ, ຂໍ້ນິວອນຫ້າ. ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.290 ມູລະປັນນາດ ມັດຊິມະນິກາຍ ມະ 12.84 ຈົບຈິດຕານຸປັດສະນາ, ໝວດການພິຈາລະນາຈິດ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ຍ່ອມພິຈາລະນາເຫັນທຳໃນທຳທັງຫຼາຍຄືນິວອນຫ້າປະການຢູ່. ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍຄືນິວອນຫ້າປະການຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້, ໜຶ່ງ ເມື່ອກາມະສັນທະ ຄວາມພໍໃຈໃນກາມ ມີຢູ່ໃນພາຍໃນກໍຮູ້ຊັດວ່າ ກາມະສັນທະມີຢູ່ໃນພາຍໃນຂອງເຮົາ. ເມື່ອກາມະສັນທະບໍ່ມີຢູ່ໃນພາຍໃນກໍຮູ້ຊັດວ່າ ກາມະສັນທະບໍ່ມີຢູ່ໃນພາຍໃນຂອງເຮົາ. ກາມະສັນທະທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ກາມະສັນທະທີ່ເກີດຂຶ້ນແລ້ວ ຍ່ອມຖືກລະຖິ້ມໄປດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ກາມະສັນທະທີ່ຖືກລະຖິ້ມໄປແລ້ວ ຈະບໍ່ເກີດຂຶ້ນອີກຕໍ່ໄປໃນອະນາຄົດດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສອງ ເມື່ອພະຍາບາດ ຄວາມຂັດເຄືອງໃຈ ມີຢູ່ໃນພາຍໃນກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດກໍຮູ້ຊັດ, ຖືກລະຖິ້ມດ້ວຍເຫດໃດກໍຮູ້ຊັດ, ຈະບໍ່ເກີດຂຶ້ນອີກຕໍ່ໄປດ້ວຍເຫດໃດກໍຮູ້ຊັດ. ສາມ ເມື່ອຖີນະມິດທະ ຄວາມຫົດຫູ່ ແລະ ເຫງົານອນ ມີຢູ່ໃນພາຍໃນກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດກໍຮູ້ຊັດ, ຖືກລະຖິ້ມດ້ວຍເຫດໃດກໍຮູ້ຊັດ, ຈະບໍ່ເກີດຂຶ້ນອີກຕໍ່ໄປດ້ວຍເຫດໃດກໍຮູ້ຊັດ. ສີ່ ເມື່ອອຸດທັດຈະກຸກກຸດຈະ ຄວາມຟຸ້ງຊ່ານ ແລະ ລຳຄານໃຈ ມີຢູ່ໃນພາຍໃນກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດກໍຮູ້ຊັດ, ຖືກລະຖິ້ມດ້ວຍເຫດໃດກໍຮູ້ຊັດ, ຈະບໍ່ເກີດຂຶ້ນອີກຕໍ່ໄປດ້ວຍເຫດໃດກໍຮູ້ຊັດ. ຫ້າ ເມື່ອວິຈິກິດສາ ຄວາມລັງເລສົງໄສ ມີຢູ່ໃນພາຍໃນກໍຮູ້ຊັດວ່າ ວິຈິກິດສາມີຢູ່ໃນພາຍໃນຂອງເຮົາ. ເມື່ອວິຈິກິດສາບໍ່ມີຢູ່ໃນພາຍໃນກໍຮູ້ຊັດວ່າ ວິຈິກິດສາບໍ່ມີຢູ່ໃນພາຍໃນຂອງເຮົາ. ວິຈິກິດສາທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ວິຈິກິດສາທີ່ເກີດຂຶ້ນແລ້ວ ຍ່ອມຖືກລະຖິ້ມໄປດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ວິຈິກິດສາທີ່ຖືກລະຖິ້ມໄປແລ້ວ ຈະບໍ່ເກີດຂຶ້ນອີກຕໍ່ໄປໃນອະນາຄົດດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ບົດສະຫຼຸບການເຝົ້າສັງເກດທຳ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍໃນບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍນອກບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນທຳບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນທຳບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນທຳບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ທຳມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍຄືນິວອນຫ້າປະການຢູ່. ຈົບນິວະລະນະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງຍົກລະດັບການປະຕິບັດເຂົ້າສູ່ໝວດສຸດທ້າຍຄື ທຳມານຸປັດສະນາ, ໂດຍເລີ່ມຈາກການກຳຈັດເຄື່ອງກີດຂວາງ ນິວອນຫ້າ ເຊິ່ງເປັນກົນໄກທີ່ປິດບັງບໍ່ໃຫ້ຈິດເຫັນຄວາມຈິງ. ໜຶ່ງ ສາເຫດການຮູ້ທັນກົນໄກການເຮັດວຽກຂອງກິເລດ. ສາເຫດທີ່ການເຝົ້າເບິ່ງນິວອນຫ້າສາມາດທຳລາຍມັນໄດ້ ກໍຍ້ອນວ່າໃນໝວດນີ້ ພະພຸດທະເຈົ້າບໍ່ໄດ້ສອນໃຫ້ພຽງແຕ່ຮູ້ສຶກວ່າກຳລັງຢາກ ຫຼື ກຳລັງຄຽດ, ແຕ່ສອນໃຫ້ສືບສວນຫາຕົ້ນຕໍຂອງມັນ. ເມື່ອຄວາມຢາກ ກາມະສັນທະ ເກີດຂຶ້ນ, ຜູ້ປະຕິບັດຈະຕ້ອງໃຊ້ປັນຍາເບິ່ງໃຫ້ເຫັນວ່າມັນເກີດມາຈາກອັນໃດ. ສາເຫດມັກຈະມາຈາກການໃສ່ໃຈໃນນິມິດທີ່ສວຍງາມ. ມັນດັບໄປໄດ້ແນວໃດ? ດັບຍ້ອນການພິຈາລະນາຄວາມບໍ່ງາມ ອະສຸພະ ແລະ ເຮັດແນວໃດມັນຈຶ່ງຈະບໍ່ເກີດຂຶ້ນອີກ? ດັບຢ່າງຖາວອນດ້ວຍອະລະຫັດຕະມັກ. ການເຂົ້າໃຈວິສະວະກຳຂອງກິເລດຢ່າງທະລຸປຸປົງນີ້ລະ ຄືສາເຫດທີ່ເຮັດໃຫ້ກິເລດໝົດທາງຫຼອກລວງຈິດໄດ້ອີກຕໍ່ໄປ. ສອງ ຜົນທີ່ຕາມມາ ການເປີດທາງສູ່ສະມາທິ ແລະ ປັນຍາທີ່ບໍລິສຸດ. ເມື່ອນິວອນຫ້າຖືກຮູ້ທັນ ແລະ ສະຫງົບລະງັບລົງ, ຜົນທີ່ຕາມມາກໍຄື ຈິດຈະຫຼຸດອອກຈາກຄວາມມືດມົນ. ປຽບເໝືອນນ້ຳທີ່ເຄີຍຂຸ່ນມົວໄດ້ຖືກກວງໃຫ້ໃສສະອາດ, ຈິດຍ່ອມລວມຕົວຕັ້ງໝັ້ນເປັນສຳມາສະມາທິ, ເກີດຄວາມສະຫວ່າງ ແລະ ປັນຍາທີ່ແຫຼມຄົມ ພ້ອມຈະພິຈາລະນາເຫັນແຈ້ງອະລິຍະສັດສີ່. ບຸກຄົນຍ່ອມກ້າວຂ້າມອຸປະສັກທັງປວງ ແລະ ແລ່ນຊື່ກົງໄປສູ່ນິບພານ ໂດຍບໍ່ມີສິ່ງໃດມາກີດຂວາງໄດ້ອີກ. ສາມ ກົງກັນຂ້າມ ການຖືກຈອງຈຳຢູ່ໃນຄຸກແຫ່ງຄວາມມືດບອດ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປເມື່ອນິວອນເກີດຂຶ້ນ ກໍຍ່ອມກະໂດດເຂົ້າໄປຮ່ວມກັບມັນທັນທີ. ເມື່ອໂກດກໍດ່າທໍ, ເມື່ອຟຸ້ງຊ່ານກໍປ່ອຍໃຫ້ຄິດເຕລິດເປີດເປີງ. ເຂົາບໍ່ເຄີຍຕັ້ງຄຳຖາມວ່າກິເລດເຫຼົ່ານີ້ມາຈາກໃສ ຫຼື ຈະດັບມັນແນວໃດ. ເຂົາຈະດຳລົງຊີວິດເໝືອນຄົນຕາບອດ ຫຼື ເໝືອນສັດເດຍລະສານທີ່ຕົກຢູ່ໃນອຳນາດຂອງສັນຊາດຕະຍານດິບ. ການຍອມຈຳນົນຕໍ່ນິວອນນີ້ ຄືການສ້າງກຳທີ່ບັ່ນທອນປັນຍາ, ເຮັດໃຫ້ຕ້ອງວຽນວ່າຍທົນທຸກໃນສັງສາລະວັດ ຍ້ອນບໍ່ສາມາດມອງເຫັນທາງອອກຈາກກອງທຸກໄດ້ເລີຍ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ ອຸປະມານິວອນຫ້າກັບໜ້ານ້ຳທີ່ປ່ຽນໄປ ສັງຂາລະວະສູດ ບາລີ ມະຫາວາລະວັກ 19.148 511. ຕະຖາຄົດຊົງອຸປະມາສະພາບຈິດທີ່ຖືກນິວອນຄອບງຳປຽບເໝືອນນ້ຳໃນອ່າງ. ໜຶ່ງ ກາມະສັນທະປຽບເໝືອນນ້ຳທີ່ຖືກປະສົມດ້ວຍສີຕ່າງ ເບິ່ງຄວາມຈິງຜິດພ້ຽນໄປ. ສອງ ພະຍາບາດປຽບເໝືອນນ້ຳທີ່ກຳລັງຟົດເດືອດ, ຮ້ອນຮົນກະວົນກະວາຍ. ສາມ ຖີນະມິດທະປຽບເໝືອນນ້ຳທີ່ຖືກຈອກແໜ ແລະ ເທົາປົກຄຸມ, ມືດຕຶບມອງບໍ່ເຫັນລຸ່ມ. ສີ່ ອຸດທັດຈະກຸກກຸດຈະປຽບເໝືອນນ້ຳທີ່ຖືກລົມພັດຈົນເກີດຄື້ນ, ສັ່ນໄຫວບໍ່ສະຫງົບ. ຫ້າ ວິຈິກິດສາປຽບເໝືອນນ້ຳທີ່ຂຸ່ນມົວເຕັມໄປດ້ວຍຕົມ, ບໍ່ຊັດເຈນລັງເລ. ເມື່ອນ້ຳເປັນດັ່ງນີ້, ຄົນຜູ້ມີຕາດີຍ່ອມບໍ່ສາມາດມອງເຫັນເງົາໜ້າຂອງຕົນເອງຕາມຄວາມເປັນຈິງໄດ້ສັນໃດ. ເມື່ອຈິດຖືກນິວອນຫ້າຫຸ້ມຫໍ່ແລ້ວ, ກໍຍ່ອມບໍ່ຮູ້ປະໂຫຍດຕົນປະໂຫຍດຜູ້ອື່ນຕາມຄວາມເປັນຈິງສັນນັ້ນ. ພະສູດທຽບຄຽງທີສອງ ນິວອນຄືອາຫານຂອງອະວິດຊາ ອາຫາລະສູດ ບາລີ ທັດສະກະນິບາດ ອັງຄຸດຕະລະນິກາຍ ຊີ້ໃຫ້ເຫັນເຖິງສາຍໂສ້ແຫ່ງທຸກ. ພິກຂຸທັງຫຼາຍ, ອະວິດຊາ ຄວາມບໍ່ຮູ້ຈິງ ມີອາຫານ, ເຫດປັດໄຈທີ່ລ້ຽງດູ, ບໍ່ແມ່ນບໍ່ມີອາຫານ. ອັນໃດຄືອາຫານຂອງອະວິດຊາ? ນັ້ນຄືນິວອນຫ້າ. ແລ້ວອັນໃດຄືອາຫານຂອງນິວອນຫ້າ? ນັ້ນຄືທຸດຈະລິດສາມ ການເຮັດຊົ່ວທາງກາຍ ວາຈາ ໃຈ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ ທຳມານຸປັດສະນາ ການພິຈາລະນາເຫັນທຳໃນທຳ ໝາຍເຖິງການເຝົ້າສັງເກດສະພາວະທຳ ຫຼື ຫຼັກການທຳມະຊາດທີ່ກຳລັງເກີດຂຶ້ນໃນຈິດ ເຊັ່ນ ກົດແຫ່ງການເກີດດັບຂອງກິເລດ ຫຼື ກົນໄກຂອງອະລິຍະສັດສີ່ ບໍ່ໄດ້ໝາຍເຖິງການອ່ານຕຳລາທຳມະ. ນິວອນ ເຄື່ອງກີດຂວາງ, ເຄື່ອງຫຸ້ມຫໍ່, ສິ່ງທີ່ກັ້ນຈິດບໍ່ໃຫ້ບັນລຸຄວາມດີ ແລະ ເຮັດໃຫ້ປັນຍາອ່ອນກຳລັງລົງ. ມີຫ້າປະການດັ່ງທີ່ອະທິບາຍຂ້າງຕົ້ນ: ກາມະສັນທະ ຄວາມພໍໃຈຮັກໃຄ່ໃນກາມ, ຮູບ ສຽງ ກິ່ນ ລົດ ສຳຜັດ ທີ່ເຮັດໃຫ້ຈິດດຶງດູດເຂົ້າຫາອາລົມ. ອຸດທັດຈະກຸກກຸດຈະ ຄວາມຟຸ້ງຊ່ານ, ອຸດທັດຈະ ຄືຄວາມຄິດທີ່ແລ່ນໄປແລ່ນມາຄວບຄຸມບໍ່ໄດ້. ຄວາມລຳຄານໃຈ, ກຸກກຸດຈະ ຄືຄວາມຮູ້ສຶກຜິດກ່ຽວກັບບາບທີ່ໄດ້ເຮັດໄປແລ້ວ ຫຼື ບຸນທີ່ຍັງບໍ່ໄດ້ເຮັດ. ວິຈິກິດສາ ຄວາມລັງເລສົງໄສ. ໃນທາງປະຕິບັດໝາຍເຖິງຄວາມສົງໄສໃນພະພຸດທະເຈົ້າ, ສົງໄສໃນທຳ, ສົງໄສໃນໝູ່ພິກຂຸ ຫຼື ສົງໄສໃນແນວທາງການປະຕິບັດຂອງຕົນເອງ ຈົນບໍ່ກ້າລົງມືເຮັດຫຍັງໃຫ້ຈິງຈັງ. ບົດທີ 11 ມະຫາສະຕິປັດຖານະສູດ ໝວດທຳມານຸປັດສະນາ ການພິຈາລະນາສະພາວະທຳ ຂໍ້ອຸປາທານະຂັນຫ້າ. ການແປພະສູດ ບາລີ ມະຫາວັກ ທີຄະນິກາຍ ທີ 10.291 ມູລະປັນນາດ ມັດຊິມະນິກາຍ ມະ 12.84 ຈົບນິວະລະນະປັບພະ ໝວດການພິຈາລະນານິວອນ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອຸປາທານະຂັນຫ້າປະການຢູ່. ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍ ຄືອຸປາທານະຂັນຫ້າປະການຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ພິຈາລະນາເຫັນວ່າ ຮູບເປັນຢ່າງນີ້, ຄວາມເກີດຂຶ້ນແຫ່ງຮູບເປັນຢ່າງນີ້, ຄວາມດັບໄປແຫ່ງຮູບເປັນຢ່າງນີ້, ເວທະນາເປັນຢ່າງນີ້, ຄວາມເກີດຂຶ້ນແຫ່ງເວທະນາເປັນຢ່າງນີ້, ຄວາມດັບໄປແຫ່ງເວທະນາເປັນຢ່າງນີ້, ສັນຍາເປັນຢ່າງນີ້, ຄວາມເກີດຂຶ້ນແຫ່ງສັນຍາເປັນຢ່າງນີ້, ຄວາມດັບໄປແຫ່ງສັນຍາເປັນຢ່າງນີ້. ສັງຂານເປັນຢ່າງນີ້, ຄວາມເກີດຂຶ້ນແຫ່ງສັງຂານເປັນຢ່າງນີ້, ຄວາມດັບໄປແຫ່ງສັງຂານເປັນຢ່າງນີ້. ວິນຍານເປັນຢ່າງນີ້, ຄວາມເກີດຂຶ້ນແຫ່ງວິນຍານເປັນຢ່າງນີ້, ຄວາມດັບໄປແຫ່ງວິນຍານເປັນຢ່າງນີ້. ບົດສະຫຼຸບການເຝົ້າສັງເກດທຳ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍໃນບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍນອກບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນທຳບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນທຳບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນທຳບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ, ທຳມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອຸປາທານະຂັນຫ້າປະການຢູ່. ຈົບຂັນທະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງຍົກເອົາອຸປາທານະຂັນຫ້າ ເຊິ່ງເປັນຕົວແທນຂອງທຸກຂະອະລິຍະສັດ ມາຕັ້ງເປັນເປົ້າໝາຍໃຫ້ປັນຍາເຂົ້າໄປທຳງານ ໂດຍການແຍກສິ່ງທີ່ເຮົາຮຽກວ່າຕົວເຮົາອອກເປັນຫ້າກອງ ແລ້ວເຝົ້າເບິ່ງວົງຈອນຊີວິດຂອງມັນ. ໜຶ່ງ, ສາເຫດ, ການມອງເຫັນຄວາມເປັນຈິງເບື້ອງຫຼັງສາກ. ສາເຫດທີ່ການພິຈາລະນາຂັນຫ້າສາມາດທຳລາຍຄວາມຍຶດໝັ້ນໄດ້ ກໍຍ້ອນວ່າປົກກະຕິເຮົາມັກຈະຫຼອມລວມທັງຫ້າກອງນີ້ເຂົ້າດ້ວຍກັນ ແລ້ວຫຼົງຄິດວ່າມັນເປັນຕົວເຮົາ. ແຕ່ເມື່ອເຮົາແຍກມັນອອກ ແລະ ເຝົ້າເບິ່ງມັນດ້ວຍສະຕິ, ເຮົາຈະເຫັນຄວາມຈິງວ່າ ຮູບກໍເກີດແລ້ວດັບ, ຄວາມຮູ້ສຶກ ເວທະນາ ກໍເກີດແລ້ວດັບ, ຄວາມຈື່ຈຳ ສັນຍາ ກໍເກີດແລ້ວດັບ, ຄວາມຄິດປຸງແຕ່ງ ສັງຂານ ກໍເກີດແລ້ວດັບ, ການຮັບຮູ້ຜ່ານຜັດສະ ວິນຍານ ກໍເກີດແລ້ວດັບ. ການທີ່ປັນຍາເຂົ້າໄປເຫັນຄວາມເກີດຂຶ້ນ ສະມຸທະຍະ ແລະ ຄວາມດັບໄປ ອັດທັງຄະມະ ນີ້ລະຄືສາເຫດທີ່ເຮັດໃຫ້ຈິດຍອມຈຳນົນຕໍ່ກົດໄຕລັກວ່າບໍ່ມີສິ່ງໃດເລີຍທີ່ທ່ຽງແທ້ ແລະ ບັງຄັບບັນຊາໄດ້. ສອງ, ຜົນທີ່ຕາມມາ, ການວາງພາລະອັນໜັກອຶ້ງ. ເມື່ອຈິດເຫັນແຈ້ງແລ້ວວ່າຂັນຫ້າເປັນພຽງປາກົດການທາງທຳມະຊາດທີ່ອີງປັດໄຈເກີດຂຶ້ນ, ຜົນທີ່ຕາມມາກໍຄືຄວາມຮູ້ສຶກວ່າເປັນເຈົ້າຂອງ ອັດຕານຸທິດຖິ ຍ່ອມຖືກຖອນຮາກຖອນໂຄນ. ບຸກຄົນຍ່ອມເກີດຄວາມເບື່ອໜ່າຍ ນິບພິທາ, ຄາຍຄວາມກຳໜັດ ວິລາຄະ ແລະ ປ່ອຍວາງພາລະອັນໜັກນັ້ນລົງ. ຈິດຍ່ອມເປັນອິດສະຫຼະ, ບໍ່ສະທົກສະທ້ານເມື່ອຮ່າງກາຍປ່ວຍໄຂ້ ຫຼື ຄວາມຮູ້ສຶກປ່ຽນແປງ, ກ້າວເຂົ້າສູ່ຄວາມສະຫງົບເຢັນແຫ່ງນິບພານ. ສາມ, ກົງກັນຂ້າມ, ການແບກຫາມຂັນຫ້າດ້ວຍຄວາມຫຼົງ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມເຂົ້າໄປຈັບສວາຍເອົາຂັນຫ້າມາເປັນຂອງຕົນ. ເມື່ອຮູບຮ່າງໜ້າຕາປ່ຽນແປງ, ເຂົາກໍເປັນທຸກ. ເມື່ອຄວາມຈຳເສື່ອມ, ເຂົາກໍເປັນທຸກ. ເຂົາປ່ອຍໃຫ້ຄວາມຄິດ ສັງຂານ ລາກຈູງໄປທັງວັນ. ເຂົາຈະດຳລົງຊີວິດດ້ວຍຄວາມຢ້ານກົວ ແລະ ດີ້ນຮົນເໝືອນສັດເດຍລະສານທີ່ຫວງແຫນຮັງຂອງຕົນ. ການເຂົ້າໄປຍຶດໝັ້ນໃນຂັນຫ້ານີ້ຄືການສ້າງກຳທີ່ເປັນຕົວສ້າງພົບ ແລະ ຊາດ, ເຮັດໃຫ້ຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດຢ່າງບໍ່ຮູ້ຈັກຈົບສິ້ນ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ອະນັດຕະລັກຂະນະສູດ, ພະສູດທີ່ເຮັດໃຫ້ປັນຈະວັກຄີບັນລຸອໍມະຫັນ. ອະນັດຕະລັກຂະນະສູດ, ບາລີ, ຂັນທະວາລະວັກ. ສອງ. 17.82 148 ພະອົງຊົງຕັ້ງຄຳຖາມເພື່ອທຳລາຍຄວາມຍຶດໝັ້ນໃນຂັນຫ້າ. ພະພຸດທະເຈົ້າຕັດຖາມວ່າ, ພິກຂຸທັງຫຼາຍ, ຮູບ, ເວທະນາ, ສັນຍາ, ສັງຂານ, ວິນຍານທ່ຽງຫຼືບໍ່ທ່ຽງ? ປັນຈະວັກຄີ, ບໍ່ທ່ຽງ, ພະອົງຜູ້ຈະເລີນ. ກໍສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກຫຼືເປັນສຸກ? ເປັນທຸກ, ພະອົງຜູ້ຈະເລີນ. ກໍສິ່ງໃດບໍ່ທ່ຽງ, ເປັນທຸກ, ມີຄວາມປ່ຽນແປງເປັນທຳມະດາ, ຄວນຫຼືບໍ່ທີ່ຈະຕາມເຫັນສິ່ງນັ້ນວ່າ, ນັ້ນຂອງເຮົາ, ນັ້ນເປັນເຮົາ, ນັ້ນເປັນຕົວຕົນຂອງເຮົາ? ຂໍ້ນັ້ນບໍ່ຄວນເລີຍ, ພະອົງຜູ້ຈະເລີນ. ພະສູດທຽບຄຽງທີສອງ, ອຸປະມາຂັນຫ້າທີ່ວ່າງເປົ່າ, ເພນະປິນທູປະມະສູດ, ບາລີ, ຂັນທະວາລະວັກ. ສອງ. 17.170 242 ຊີ້ໃຫ້ເຫັນເຖິງຄວາມໄຮ້ສາລະຂອງຂັນທັງຫ້າ. ພິກຂຸທັງຫຼາຍ, ຮູບປຽບເໝືອນກ້ອນຟອງນ້ຳທີ່ລອຍມາຕາມແມ່ນ້ຳ. ເວທະນາປຽບເໝືອນຟອງນ້ຳທີ່ຝົນຕົກໃສ່ຜິວນ້ຳ. ສັນຍາປຽບເໝືອນພະຍັບແດດ. ສັງຂານປຽບເໝືອນຕົ້ນກ້ວຍທີ່ປອກເປືອກອອກມາແລ້ວບໍ່ມີແກ່ນ. ວິນຍານປຽບເໝືອນມາຍາກົນທີ່ຄົນຫຼິ້ນກົນນຳມາສະແດງຫຼອກຕາ. ເມື່ອພິຈາລະນາເຫັນດັ່ງນີ້, ຍ່ອມເຫັນວ່າຂັນຫ້າເປັນຂອງວ່າງເປົ່າ, ບໍ່ມີແກ່ນສານ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ອຸປາທານະຂັນຫ້າ, ກອງທັງຫ້າທີ່ເປັນບ່ອນຕັ້ງແຫ່ງຄວາມຍຶດໝັ້ນຖືໝັ້ນ. ຖ້າຮຽກຂັນຫ້າລະ ໝາຍເຖິງກອງທຳມະຊາດລ້ວນ, ແຕ່ຖ້າມີຄຳວ່າ ອຸປາທານນຳໜ້າ ໝາຍເຖິງຂັນທີ່ຈິດເຂົ້າໄປຫຼົງຍຶດວ່າເປັນຕົວຕົນ, ເຊິ່ງໂຕນີ້ລະຄືຕົວທຸກ. ຮູບ, ສ່ວນທີ່ເປັນຮ່າງກາຍ, ວັດຖຸທາດສີ່ທີ່ຈັບຕ້ອງໄດ້. ສັນຍາ, ຄວາມຈື່ໄດ້ໝາຍຮູ້, ເຊັ່ນ ຈື່ຊື່ຄົນ, ຈື່ສີ, ຈື່ສຽງ, ຕະຫຼອດຈົນການຕີຄວາມໝາຍສິ່ງຕ່າງໆ. ສັງຂານ, ໃນໝວດຂັນຫ້ານີ້, ສັງຂານໝາຍເຖິງເຈດຕະນາ ຫຼື ຄວາມຄິດປຸງແຕ່ງ ທີ່ເປັນຕົວສັ່ງການໃຫ້ເກີດການກະທຳທາງກາຍ, ວາຈາ, ໃຈ, ເປັນຕົວສ້າງກຳ. ວິນຍານ, ການຮັບຮູ້ອາລົມຜ່ານທາງຕາ, ຫູ, ດັງ, ລີ້ນ, ກາຍ, ໃຈ, ເຊັ່ນ ຈັກຂຸວິນຍານຄືການເຫັນແສງສີ. ວິນຍານບໍ່ແມ່ນດວງຈິດທີ່ລ່ອງລອຍເປັນອະມະຕະ, ແຕ່ເປັນພຽງສະພາວະການຮັບຮູ້ທີ່ເກີດດັບໄວທີ່ສຸດ. ອັດທັງຄະໂມ ຄວາມດັບໄປ, ຄວາມອັດສະດົງ, ຄວາມລ່ວງໄປແຫ່ງສະພາວະທຳນັ້ນ, ຄູ່ກັບສະມຸໄທຍະທີ່ແປວ່າຄວາມເກີດຂຶ້ນ. ບົດທີ 12 ມະຫາສະຕິປັດຖານະສູດ, ໝວດທຳມານຸປັດສະນາ, ການພິຈາລະນາສະພາວະທຳ, ຂໍ້ອາຍະຕະນະຫົກ. ການແປພະສູດບາລີ ມະຫາວັກ ທີຄະນິກາຍທີ 10.292 ມູລະປັນນາດ ມັດຊິມະນິກາຍ ມະ 12.84 85 ຈົບຂັນທະປັບພະ ໝວດການພິຈາລະນາອຸປາທານະຂັນ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອາຍະຕະນະພາຍໃນ ແລະ ພາຍນອກຫົກປະການຢູ່. ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍ ຄືອາຍະຕະນະພາຍໃນ ແລະ ພາຍນອກຫົກປະການຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ໜຶ່ງ ຍ່ອມຮູ້ຊັດເຊິ່ງຕາ, ຍ່ອມຮູ້ຊັດເຊິ່ງຮູບທັງຫຼາຍ ແລະ ສັງໂຍດ ເຄື່ອງຜູກມັດ ທີ່ເກີດຂຶ້ນອາໄສຕາ ແລະ ຮູບທັງສອງນັ້ນກໍຮູ້ຊັດ. ສັງໂຍດທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສັງໂຍດທີ່ເກີດຂຶ້ນແລ້ວ ຍ່ອມຖືກລະຖິ້ມໄປດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສັງໂຍດທີ່ຖືກລະຖິ້ມໄປແລ້ວ ຈະບໍ່ເກີດຂຶ້ນອີກຕໍ່ໄປໃນອະນາຄົດດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສອງ ຍ່ອມຮູ້ຊັດເຊິ່ງຫູ, ຍ່ອມຮູ້ຊັດເຊິ່ງສຽງທັງຫຼາຍ ແລະ ຮູ້ຊັດສັງໂຍດທີ່ເກີດຈາກຫູ ແລະ ສຽງ. ສາມ ຍ່ອມຮູ້ຊັດເຊິ່ງດັງ, ຍ່ອມຮູ້ຊັດເຊິ່ງກິ່ນທັງຫຼາຍ ແລະ ຮູ້ຊັດສັງໂຍດທີ່ເກີດຈາກດັງ ແລະ ກິ່ນ. ສີ່ ຍ່ອມຮູ້ຊັດເຊິ່ງລີ້ນ, ຍ່ອມຮູ້ຊັດເຊິ່ງລົດທັງຫຼາຍ ແລະ ຮູ້ຊັດສັງໂຍດທີ່ເກີດຈາກລີ້ນ ແລະ ລົດ. ຫ້າ ຍ່ອມຮູ້ຊັດເຊິ່ງກາຍ, ຍ່ອມຮູ້ຊັດເຊິ່ງໂຜດທັບພະ ສິ່ງສຳຜັດທາງກາຍ ແລະ ຮູ້ຊັດສັງໂຍດທີ່ເກີດຈາກກາຍ ແລະ ສຳຜັດ. ຫົກ ຍ່ອມຮູ້ຊັດເຊິ່ງໃຈ, ຍ່ອມຮູ້ຊັດເຊິ່ງທຳ ອາລົມທີ່ເກີດໃນໃຈ ແລະ ສັງໂຍດທີ່ເກີດຂຶ້ນອາໄສໃຈ ແລະ ທຳທັງສອງນັ້ນກໍຮູ້ຊັດ. ສັງໂຍດທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສັງໂຍດທີ່ເກີດຂຶ້ນແລ້ວ ຍ່ອມຖືກລະຖິ້ມໄປດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ສັງໂຍດທີ່ຖືກລະຖິ້ມໄປແລ້ວ ຈະບໍ່ເກີດຂຶ້ນອີກຕໍ່ໄປໃນອະນາຄົດດ້ວຍເຫດໃດກໍຮູ້ຊັດເຊິ່ງເຫດນັ້ນ. ບົດສະຫຼຸບການເຝົ້າສັງເກດທຳ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍໃນບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍນອກບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນທຳບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນທຳບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນທຳບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ທຳມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າ ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອາຍະຕະນະພາຍໃນ ແລະ ພາຍນອກຫົກປະການຢູ່. ຈົບອາຍະຕະນະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງສອນໃຫ້ເຮົາເຂົ້າໄປເຝົ້າລະວັງປະຕູຮັບຂໍ້ມູນທັງຫົກບານ, ເຊິ່ງເປັນຈຸດດຽວທີ່ໂລກພາຍນອກສາມາດເຊື່ອມຕໍ່ກັບຈິດໃຈເຮົາໄດ້ ໂດຍການມອງໃຫ້ເຫັນກົນໄກການເກີດຂຶ້ນຂອງເຄື່ອງຜູກມັດສັງໂຍດ. ໜຶ່ງ ສາເຫດການແຍກຜູ້ຮັບຮູ້ອາລົມ ແລະ ເຊືອກທີ່ຜູກມັດອອກຈາກກັນ. ສາເຫດທີ່ການເຝົ້າສັງເກດອາຍະຕະນະສາມາດດັບທຸກໄດ້ ກໍຍ້ອນວ່າທຸກຂະບວນການຮັບຮູ້ຈະມີສາມຕົວລະຄອນຫຼັກຄື ຕາ ອາຍະຕະນະພາຍໃນ, ຮູບ ອາຍະຕະນະພາຍນອກ ແລະ ຄວາມຍິນດີຍິນຮ້າຍ ສັງໂຍດ. ຖ້າເຮົາເຫັນສິ່ງທີ່ສວຍງາມແລ້ວເກີດຄວາມຢາກໄດ້, ຄວາມຢາກນັ້ນລະຄືເຊືອກທີ່ຜູກຕາໄວ້ກັບຮູບ. ເມື່ອຜູ້ປະຕິບັດມີສະຕິ ຮູ້ຊັດ ເຫັນຂະບວນການນີ້, ການຮູ້ທັນຈຶ່ງເປັນສາເຫດໃຫ້ເຊືອກນັ້ນຂາດສະບັ້ນລົງ. ຕາຍັງຄົງເຫັນຮູບ, ແຕ່ຈິດບໍ່ໄດ້ຖືກດຶງດູດເຂົ້າໄປເປັນທາດຂອງຮູບນັ້ນແລ້ວ. ສອງ ຜົນທີ່ຕາມມາ, ຄວາມປອດໄພທ່າມກາງກະແສໂລກ. ເມື່ອປະຕູທັງຫົກຖືກຮັກສາໄວ້ດ້ວຍສະຕິ, ຜົນທີ່ຕາມມາກໍຄື ບຸກຄົນຍ່ອມສາມາດດຳລົງຊີວິດຢູ່ໃນໂລກທີ່ເຕັມໄປດ້ວຍສິ່ງຍົວະຍວນໄດ້ຢ່າງປອດໄພ. ສຽງດ່າທໍບໍ່ສາມາດສ້າງຄວາມໂກດໃຫ້ແກ່ຫູ, ລົດຊາດອາຫານບໍ່ສາມາດສ້າງຄວາມໂລບໃຫ້ແກ່ລີ້ນ. ທ່ານຍ່ອມຢູ່ເໜືອການບັງຄັບຂອງຜັດສະທັງປວງ, ກ້າວເຂົ້າສູ່ຄວາມເປັນອິດສະຫຼະທາງຈິດວິນຍານຢ່າງແທ້ຈິງ, ອັນເປັນຄວາມສະຫງົບເຢັນແຫ່ງນິບພານ. ສາມ ກົງກັນຂ້າມ, ການເປີດປະຕູຮັບເອົາກິເລດເຂົ້າສູ່ເຮືອນໃຈ. ໃນທາງກົງກັນຂ້າມ, ປຸຖຸຊົນທົ່ວໄປຍ່ອມປ່ອຍປະຕູທັງຫົກໃຫ້ເປີດອ້າໄວ້. ເມື່ອຕາເຫັນຮູບກໍມົວເມົາຮັກໃຄ່, ເມື່ອຫູໄດ້ຍິນສຽງນິນທາກໍຄຽດແຄ້ນ, ເຂົາປ່ອຍໃຫ້ໂລກພາຍນອກຄວບຄຸມສະພາບຈິດໃຈພາຍໃນຕະຫຼອດເວລາ. ເຂົາຈະດຳລົງຊີວິດດ້ວຍການແລ່ນໄລ່ຕາມສິ່ງກະທົບເໝືອນສັດເດຍລະສານທີ່ເຫັນເຫຍື່ອແລ້ວກະໂດດງັບທັນທີໂດຍບໍ່ເຫັນເບັດທີ່ຊ່ອນຢູ່. ການຂາດການສຳລວມອິນຊີນີ້ຄືການສ້າງກຳທີ່ນຳເອົາໄຟເຂົ້າມາເຜົາໄໝ້ຈິດໃຈ, ຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດຢ່າງບໍ່ມີວັນສະຫງົບ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ ອຸປະມາເຊືອກຜູກງົວດຳ ແລະ ງົວຂາວ, ກົດທິກະສູດ, ບາລີ ສະລາຍະຕະນະວັກ. ສອງ 18.166 232 ພະສາລີບຸດອະທິບາຍເລື່ອງສັງໂຍດໄວ້ຢ່າງຊັດເຈນທີ່ສຸດ. ພະມະຫາໂກດທິກະຖາມວ່າ ຕາເປັນເຄື່ອງຜູກຂອງຮູບ ຫຼື ຮູບເປັນເຄື່ອງຜູກຂອງຕາ? ຫູ ສຽງ ດັງ ກິ່ນ. ພະສາລີບຸດຕອບວ່າ ຕາບໍ່ແມ່ນເຄື່ອງຜູກຂອງຮູບ, ຮູບກໍບໍ່ແມ່ນເຄື່ອງຜູກຂອງຕາ. ແຕ່ສັນທະລາຄະ ຄວາມພໍໃຈຮັກໃຄ່ ທີ່ເກີດຂຶ້ນອາໄສຕາ ແລະ ຮູບທັງສອງນັ້ນຕ່າງຫາກ ທີ່ເປັນເຄື່ອງຜູກໃນເລື່ອງນັ້ນ, ປຽບເໝືອນງົວດຳ ແລະ ງົວຂາວທີ່ຖືກຜູກຕິດກັນດ້ວຍເຊືອກເສັ້ນດຽວ. ງົວດຳບໍ່ແມ່ນເຄື່ອງຜູກຂອງງົວຂາວ, ງົວຂາວກໍບໍ່ແມ່ນເຄື່ອງຜູກຂອງງົວດຳ. ແຕ່ເຊືອກທີ່ຜູກມັນໄວ້ນຳກັນນັ້ນຕ່າງຫາກທີ່ເປັນເຄື່ອງຜູກ. ສັນໃດກໍສັນນັ້ນ. ພະສູດທຽບຄຽງທີສອງ ການປິດປະຕູນະຄອນ ກິນສຸໂຄປະມະສູດ ບາລີ ສະລາຍະຕະນະວັກ 2 18.252 365 ອຸປະມາອາຍະຕະນະຫົກເປັນເມືອງ. ພິກຂຸທັງຫຼາຍ, ປຽບເໝືອນນະຄອນຊາຍແດນ ມີກຳແພງໝັ້ນຄົງ, ມີປະຕູຫົກປະຕູ. ນາຍປະຕູຜູ້ສະຫຼາດຄອຍຫ້າມຄົນແປກໜ້າ, ອະນຸຍາດແຕ່ຄົນທີ່ຮູ້ຈັກໃຫ້ເຂົ້າໄປ. ທູດທີ່ນຳສານມາຍ່ອມຖາມຫາເຈົ້າເມືອງ ເພື່ອມອບສານອັນເປັນຄວາມຈິງແລ້ວກໍກັບໄປ. ນະຄອນຄືຮ່າງກາຍນີ້, ປະຕູທັງຫົກຄືອາຍະຕະນະພາຍໃນຫົກ, ນາຍປະຕູຄືສະຕິ, ເຈົ້າເມືອງຄືວິນຍານ, ທູດຄືສະມະຖະ ແລະ ວິປັດສະນາ, ສານອັນເປັນຄວາມຈິງຄືນິບພານ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ອາຍະຕະນະພາຍໃນຫົກ, ປະຕູຮັບຮູ້ຄວາມຮູ້ສຶກຂອງຮ່າງກາຍ, ຕາ ຫູ ດັງ ລີ້ນ ກາຍ ໃຈ. ອາຍະຕະນະພາຍນອກຫົກ, ອາລົມ ຫຼື ສິ່ງທີ່ມາກະທົບປະຕູ, ຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ. ສັງໂຍດ, ເຄື່ອງຜູກມັດ, ເຊືອກ ຫຼື ກິເລດທີ່ຫຍິບຍົກເອົາຕາກັບຮູບມາຕິດກັນ, ເຮັດໃຫ້ຈິດດີ້ນບໍ່ຫຼຸດຈາກການເປັນທາດຂອງສິ່ງນັ້ນ. ສັງໂຍດໂຕຫຼັກໃນເລື່ອງນີ້ຄືກາມະລາຄະ, ຄວາມຢາກໄດ້ ແລະ ປະຕິຄະ, ຄວາມຂັດເຄືອງໃຈ. ໂຜດທັບພະ, ສິ່ງທີ່ມາກະທົບສຳຜັດທາງກາຍ ເຊັ່ນ ຄວາມເຢັນຮ້ອນ, ອ່ອນແຂງ, ລົມພັດ, ເຄື່ອງນຸ່ງຫົ່ມ. ບົດທີ 13 ມະຫາສະຕິປັດຖານະສູດ, ໝວດທຳມານຸປັດສະນາ, ການພິຈາລະນາສະພາວະທຳ, ຂໍ້ໂພດຊົງ 7. ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.293 ມູລະປັນນາດ ມັດຊິມະນິກາຍ ມະ 12.85 ຈົບອາຍະຕະນະປັບພະ, ໝວດການພິຈາລະນາອາຍະຕະນະຫົກ. ພະພຸດທະເຈົ້າຕັດວ່າ, ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືໂພດຊົງ, ອົງແຫ່ງການຕັດສະຮູ້ ເຈັດປະການຢູ່. ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍ ຄືໂພດຊົງເຈັດປະການຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້, ໜຶ່ງ ເມື່ອສະຕິສຳໂພດຊົງ ຄວາມລະນຶກໄດ້ ມີຢູ່ໃນພາຍໃນ ກໍຮູ້ຊັດວ່າ ສະຕິສຳໂພດຊົງມີຢູ່ໃນພາຍໃນຂອງເຮົາ. ເມື່ອສະຕິສຳໂພດຊົງບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ສະຕິສຳໂພດຊົງບໍ່ມີຢູ່ໃນພາຍໃນຂອງເຮົາ. ສະຕິສຳໂພດຊົງທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດ ກໍຮູ້ຊັດເຊິ່ງເຫດນັ້ນ. ສະຕິສຳໂພດຊົງທີ່ເກີດຂຶ້ນແລ້ວ ຍ່ອມຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດເຊິ່ງເຫດນັ້ນ. ສອງ ເມື່ອທຳມະວິຈະຍະສຳໂພດຊົງ ການສອດສ່ອງທຳ ມີຢູ່ໃນພາຍໃນ ກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດ ກໍຮູ້ຊັດ, ຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດ. ສາມ ເມື່ອວິລິຍະສຳໂພດຊົງ ຄວາມພຽນ ມີຢູ່ໃນພາຍໃນ ກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດ ກໍຮູ້ຊັດ, ຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດ. ສີ່ ເມື່ອປີຕິສຳໂພດຊົງ ຄວາມອີ່ມໃຈ ມີຢູ່ໃນພາຍໃນ ກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດ ກໍຮູ້ຊັດ, ຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດ. ຫ້າ ເມື່ອປັດສັດທິສຳໂພດຊົງ ຄວາມສະຫງົບກາຍໃຈ ມີຢູ່ໃນພາຍໃນ ກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດ ກໍຮູ້ຊັດ, ຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດ. ຫົກ ເມື່ອສະມາທິສຳໂພດຊົງ ຄວາມຕັ້ງໝັ້ນແຫ່ງຈິດ ມີຢູ່ໃນພາຍໃນ ກໍຮູ້ຊັດວ່າ ບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ເກີດຂຶ້ນດ້ວຍເຫດໃດ ກໍຮູ້ຊັດ, ຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດ. ເຈັດ ເມື່ອອຸເບກຂາສຳໂພດຊົງ ຄວາມວາງເສີຍ ມີຢູ່ໃນພາຍໃນ ກໍຮູ້ຊັດວ່າ ອຸເບກຂາສຳໂພດຊົງມີຢູ່ໃນພາຍໃນຂອງເຮົາ. ເມື່ອອຸເບກຂາສຳໂພດຊົງບໍ່ມີຢູ່ໃນພາຍໃນ ກໍຮູ້ຊັດວ່າ ອຸເບກຂາສຳໂພດຊົງບໍ່ມີຢູ່ໃນພາຍໃນຂອງເຮົາ. ອຸເບກຂາສຳໂພດຊົງທີ່ຍັງບໍ່ເກີດຂຶ້ນ ຍ່ອມເກີດຂຶ້ນດ້ວຍເຫດໃດ ກໍຮູ້ຊັດເຊິ່ງເຫດນັ້ນ. ອຸເບກຂາສຳໂພດຊົງທີ່ເກີດຂຶ້ນແລ້ວ ຍ່ອມຈະເລີນບໍລິບູນດ້ວຍເຫດໃດ ກໍຮູ້ຊັດເຊິ່ງເຫດນັ້ນ. ບົດສະຫຼຸບການເຝົ້າສັງເກດທຳ. ດ້ວຍອາການຢ່າງນີ້, ທ່ານຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍໃນບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍນອກບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນທຳບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນທຳບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນທຳບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ທຳມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ, ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າ ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືໂພດຊົງເຈັດປະການຢູ່. ຈົບໂພດສັງຄະປັບພະ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງຍົກລະດັບຈາກການກຳຈັດກິເລດ ດັ່ງໃນໝວດນິວອນຫ້າ ມາສູ່ການສ້າງຄຸນນະທຳຝ່າຍບວກ ທີ່ເປັນອົງປະກອບໂດຍກົງແຫ່ງການຕັດສະຮູ້. ສັງເກດວ່າໃນໝວດອື່ນພະອົງສອນໃຫ້ຮູ້ເຫດແຫ່ງການດັບໄປ, ແຕ່ໃນໝວດນີ້ພະອົງສອນໃຫ້ຮູ້ເຫດແຫ່ງການຈະເລີນບໍລິບູນ ພາວະນາປາລິປູລິແທນ. ໜຶ່ງ ສາເຫດການປູກຝັງ ແລະ ບຳລຸງລ້ຽງເມັດພັນແຫ່ງປັນຍາ. ສາເຫດທີ່ການພິຈາລະນາໂພດຊົງເຈັດເປັນທາງໄປສູ່ການຕັດສະຮູ້ ກໍຍ້ອນວ່າມັນເປັນການເຮັດວຽກທີ່ໜູນເນື່ອງກັນຢ່າງເປັນລະບົບ. ເລີ່ມຈາກການມີສະຕິທີ່ຕໍ່ເນື່ອງ ຈຶ່ງເປັນເຫດໃຫ້ເກີດປັນຍາສອດສ່ອງເລືອກເຟ້ນທຳ ທຳມະວິຈະຍະ. ເມື່ອເຫັນທາງອອກຈຶ່ງເກີດຄວາມພຽນ ວິລິຍະ. ຄວາມພຽນທີ່ຖືກຕ້ອງຈະສ້າງຄວາມອີ່ມໃຈ ປີຕິ. ເມື່ອໃຈອີ່ມເອີບ ກາຍ ແລະ ໃຈຍ່ອມສະຫງົບເຢັນ ປັດສັດທິ, ສົ່ງຜົນໃຫ້ຈິດຕັ້ງໝັ້ນເປັນໜຶ່ງດຽວ ສະມາທິ. ແລະ ເມື່ອສະມາທິແກ່ກ້າ ຈິດຍ່ອມວາງສະເໝີເປັນກາງ ອຸເບກຂາ, ບໍ່ຫວັ່ນໄຫວຕໍ່ສິ່ງໃດ. ການຮູ້ທັນວ່າອົງທຳໃດຂາດຫາຍໄປແລ້ວຮີບສ້າງຂຶ້ນມານີ້ ລະຄືສາເຫດທີ່ດັນໃຫ້ຈິດຍົກລະດັບຂຶ້ນສູ່ໂລກຸດຕະລະທຳ. ສອງ ຜົນທີ່ຕາມມາ ການຊຳລະລ້າງຢ່າງສົມບູນ ແລະ ບັນລຸນິບພານ. ເມື່ອໂພດຊົງທັງເຈັດປະການໄດ້ຮັບການຈະເລີນຈົນເຕັມບໍລິບູນແລ້ວ, ຜົນທີ່ຕາມມາກໍຄື ອາສະວະກິເລດທີ່ຝັງເລິກຢູ່ໃນຈິດຍ່ອມຖືກເຜົາທຳລາຍຈົນໝົດສິ້ນ. ຜູ້ປະຕິບັດຈະປະຈັກແຈ້ງໃນອະລິຍະສັດສີ່ ເຂົ້າເຖິງວິມຸດຕິຍານະທັດສະນະ, ຄວາມຮູ້ວ່າຫຼຸດພົ້ນແລ້ວ ແລະ ກ້າວເຂົ້າສູ່ຄວາມເປັນອິດສະຫຼະອັນຖາວອນແຫ່ງນິບພານ. ສາມ ກົງກັນຂ້າມ ການປ່ອຍໃຫ້ຈິດແຫ້ງແລ້ງຂາດການບຳລຸງ. ໃນທາງກົງກັນຂ້າມ ປຸຖຸຊົນຜູ້ບໍ່ເຄີຍປະຕິບັດທຳຍ່ອມບໍ່ຮູ້ຈັກວ່າໂພດຊົງເຈັດແມ່ນຫຍັງ. ເຂົາດຳລົງຊີວິດດ້ວຍຄວາມຂາດສະຕິ, ບໍ່ເຄີຍສອດສ່ອງແຍກແຍະຜິດຊອບຊົ່ວດີ, ຂີ້ຄ້ານມັກງ່າຍ, ວຸ່ນວາຍຮ້ອນຮົນ ແລະ ຕົກເປັນທາດຂອງອາລົມ. ເຂົາຈະດຳລົງຊີວິດເໝືອນສັດເດຍລະສານທີ່ຂາດແສງສະຫວ່າງທາງປັນຍາ. ການບໍ່ບຳລຸງລ້ຽງອົງແຫ່ງການຕັດສະຮູ້ນີ້ ຄືການສ້າງກຳທີ່ປ່ອຍໃຫ້ຈິດໃຈຫ່ຽວແຫ້ງ ແລະ ຖືກກິເລດກັດກິນ, ຕ້ອງວຽນວາຍທົນທຸກໃນສັງສາລະວັດຕໍ່ໄປຢ່າງບໍ່ມີມື້ສິ້ນສຸດ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ ອາຫານຂອງໂພດຊົງເຈັດ ອາຫາລະສູດ ບາລີ ມະຫາວາລະວັກ ສອງ 19.100 333 ຊີ້ໃຫ້ເຫັນວິທີເຮັດໃຫ້ໂພດຊົງຈະເລີນບໍລິບູນ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ສິ່ງໃດເປັນອາຫານເພື່ອຄວາມເກີດຂຶ້ນແຫ່ງທຳມະວິຈະຍະສຳໂພດຊົງທີ່ຍັງບໍ່ເກີດ ຫຼື ເພື່ອຄວາມຈະເລີນບໍລິບູນແຫ່ງທຳມະວິຈະຍະສຳໂພດຊົງທີ່ເກີດແລ້ວ? ທຳທັງຫຼາຍທີ່ເປັນກຸສົນ ແລະ ອະກຸສົນ, ມີໂທດ ແລະ ບໍ່ມີໂທດ, ຄວນເສບ ແລະ ບໍ່ຄວນເສບ, ດຳ ແລະ ຂາວມີຢູ່. ການເຮັດໂຍນິໂສມະນະສິການ, ການພິຈາລະນາໂດຍແຍບຄາຍໃນທຳເຫຼົ່ານັ້ນໃຫ້ຫຼາຍນີ້ລະຄືອາຫານຂອງທຳມະວິຈະຍະສຳໂພດຊົງ. ພະອົງຊົງອະທິບາຍປັດໄຈທີ່ເປັນອາຫານຂອງແຕ່ລະໂພດຊົງ ເພື່ອໃຫ້ພິກຂຸນຳໄປລົງມືປະຕິບັດຈິງ. ພະສູດທຽບຄຽງທີສອງ ການເລືອກໃຊ້ໂພດຊົງໃຫ້ຖືກກັບກາລະເວລາ ອັກຄິສູດ ບາລີ ມະຫາວາລະວັກ ສອງ 19.107 349 ສອນໃຫ້ຮູ້ຈັກປັບຄວາມສົມດຸນຂອງຈິດ. ພິກຂຸທັງຫຼາຍ, ໃນສະໄໝໃດທີ່ຈິດຫົດຫູ່, ເຫງົານອນ, ທໍ້ແທ້, ສະໄໝນັ້ນບໍ່ແມ່ນເວລາທີ່ຈະເລີນປັດສັດທິ, ສະມາທິ ຫຼື ອຸເບກຂາ, ເພາະຈິດທີ່ຫົດຫູ່ຍ່ອມຍາກທີ່ຈະປຸກໃຫ້ຕື່ນດ້ວຍທຳເຫຼົ່ານັ້ນ, ປຽບເໝືອນເອົາຫຍ້າສຸ່ມໄປດັບໄຟທີ່ກຳລັງມອດ. ແຕ່ເປັນເວລາທີ່ຄວນຈະເລີນທຳມະວິຈະຍະ, ວິລິຍະ ແລະ ປີຕິ. ແຕ່ໃນສະໄໝໃດທີ່ຈິດຟຸ້ງຊ່ານ, ຄິດວຸ່ນວາຍ, ສະໄໝນັ້ນບໍ່ແມ່ນເວລາທີ່ຈະເລີນທຳມະວິຈະຍະ, ວິລິຍະ ຫຼື ປີຕິ, ແຕ່ເປັນເວລາທີ່ຄວນຈະເລີນປັດສັດທິ, ສະມາທິ ແລະ ອຸເບກຂາ, ປຽບເໝືອນເອົາຫຍ້າສຸ່ມໄປດັບໄຟທີ່ກຳລັງລຸກໄໝ້ແຮງ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ. ໂພດຊົງ ມາຈາກຄຳວ່າ ໂພທິ ການຕັດສະຮູ້, ອັງຄະ ອົງປະກອບ, ແປວ່າ ອົງປະກອບ ຫຼື ເຄື່ອງມືທີ່ເຮັດໃຫ້ບັນລຸການຕັດສະຮູ້. ທຳມະວິຈະຍະ ການສອດສ່ອງທຳ, ຄວາມເປັນຄົນຊ່າງສັງເກດ, ແຍກແຍະ, ວິເຄາະສະພາວະທຳທີ່ເກີດຂຶ້ນວ່າ ອັນໃດເປັນບາບ, ອັນໃດເປັນບຸນ, ອັນໃດເປັນປະໂຫຍດ ແລະ ບໍ່ເປັນປະໂຫຍດ, ປັນຍາ. ປັດສັດທິ ຄວາມສະຫງົບລະງັບ, ຄວາມຜ່ອນຄາຍ. ເມື່ອມີປີຕິ, ຄວາມຊື່ນໃຈເຕັມທີ່ແລ້ວ, ຄວາມຕື່ນເຕັ້ນຈະຫຼຸດລົງ, ກາຍເປັນຄວາມສະຫງົບເຢັນສະບາຍທັງຮ່າງກາຍ ແລະ ຈິດໃຈ. ພາວະນາປາລິປູລິ ການຈະເລີນໃຫ້ບໍລິບູນ. ສັງເກດວ່າໃນໝວດນິວອນ ພະອົງໃຊ້ຄຳວ່າ ການລະຖິ້ມ ປະຫານະ, ແຕ່ໃນໝວດໂພດຊົງ ພະອົງໃຊ້ຄຳວ່າ ການຈະເລີນໃຫ້ເຕັມປ່ຽມ, ເພາະນີ້ຄືຄຸນນະທຳທີ່ຕ້ອງພັດທະນາໃຫ້ເຖິງຂີດສຸດ. ບົດທີ 14 ມະຫາສະຕິປັດຖານະສູດ ໝວດທຳມານຸປັດສະນາ ການພິຈາລະນາສະພາວະທຳ ຂໍ້ອະລິຍະສັດສີ່ ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.294 299 ມູລະປັນນາດ ມັດຊິມະນິກາຍ ມະ 12.85 87 ຈົບໂພດສັງຄະປັບພະ ໝວດການພິຈາລະນາອົງແຫ່ງການຕັດສະຮູ້. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ອີກປະການໜຶ່ງ, ພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອະລິຍະສັດສີ່ປະການຢູ່. ກໍພິກຂຸພິຈາລະນາເຫັນທຳໃນທຳທັງຫຼາຍ ຄືອະລິຍະສັດສີ່ປະການຢູ່ເປັນແນວໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ໜຶ່ງ ຍ່ອມຮູ້ສັດຕາມຄວາມເປັນຈິງວ່າ ນີ້ຄືທຸກ ສອງ ຍ່ອມຮູ້ສັດຕາມຄວາມເປັນຈິງວ່າ ນີ້ຄືເຫດໃຫ້ເກີດທຸກ ສາມ ຍ່ອມຮູ້ສັດຕາມຄວາມເປັນຈິງວ່າ ນີ້ຄືຄວາມດັບທຸກ ສີ່ ຍ່ອມຮູ້ສັດຕາມຄວາມເປັນຈິງວ່າ ນີ້ຄືຂໍ້ປະຕິບັດໃຫ້ເຖິງຄວາມດັບທຸກ. ລາຍລະອຽດແຫ່ງອະລິຍະສັດສີ່ ໜຶ່ງ ທຸກຂະອະລິຍະສັດເປັນແນວໃດ? ແມ້ຄວາມເກີດກໍເປັນທຸກ, ແມ້ຄວາມແກ່ກໍເປັນທຸກ, ແມ້ຄວາມຕາຍກໍເປັນທຸກ. ຄວາມໂສກເສົ້າ, ຄວາມຮ່ຳໄຫ້ລຳພັນ, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈກໍເປັນທຸກ. ຄວາມປະສົບກັບສິ່ງທີ່ບໍ່ເປັນທີ່ຮັກກໍເປັນທຸກ. ຄວາມພັດພາກຈາກສິ່ງທີ່ເປັນທີ່ຮັກກໍເປັນທຸກ. ມີຄວາມປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນກໍເປັນທຸກ. ກ່າວໂດຍຫຍໍ້ ອຸປາທານະຂັນທັງຫ້ານັ້ນລະເປັນຕົວທຸກ. ສອງ ທຸກຂະສະມຸໄທຍະອະລິຍະສັດ ເຫດແຫ່ງທຸກເປັນແນວໃດ? ຄືຕັນຫາອັນເຮັດໃຫ້ເກີດໃນພົບໃໝ່ ປະກອບດ້ວຍຄວາມກຳໜັດຍິນດີ ເພີດເພີນໄປໃນອາລົມນັ້ນຄື ກາມະຕັນຫາ ຄວາມຢາກໃນກາມ, ພະວະຕັນຫາ ຄວາມຢາກມີຢາກເປັນ, ວິພະວະຕັນຫາ ຄວາມຢາກບໍ່ມີຢາກບໍ່ເປັນ. ຕັນຫານີ້ເມື່ອເກີດຂຶ້ນມັນເກີດຂຶ້ນທີ່ໃດ? ເມື່ອຕັ້ງຢູ່ມັນຕັ້ງຢູ່ທີ່ໃດ? ສິ່ງໃດໃນໂລກມີສະພາບເປັນທີ່ຮັກ ເປັນທີ່ຊື່ນໃຈ, ຕັນຫານີ້ຍ່ອມເກີດຂຶ້ນ ແລະ ຕັ້ງຢູ່ທີ່ນັ້ນ. ອັນໃດມີສະພາບເປັນທີ່ຮັກທີ່ຊື່ນໃຈ? ຄືຕາ ຫູ ດັງ ລີ້ນ ກາຍ ໃຈ, ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ, ລວມເຖິງຂະບວນການຮັບຮູ້, ຄວາມຈື່ຈຳ, ຄວາມຄິດ ແລະ ຄວາມຮູ້ສຶກທັງໝົດທີ່ກ່ຽວຂ້ອງກັບປະຕູທັງຫົກ. ສາມ ທຸກຂະນິໂຣທະອະລິຍະສັດ ຄວາມດັບທຸກເປັນແນວໃດ? ຄືຄວາມດັບໄປແຫ່ງຕັນຫານັ້ນເອງ ໂດຍບໍ່ເຫຼືອຄວາມກຳໜັດຍິນດີ, ເປັນການສະຫຼັດຖິ້ມ, ເປັນການປ່ອຍວາງ, ເປັນຄວາມຫຼຸດພົ້ນ, ເປັນຄວາມບໍ່ມີອາໄລ, ຄວາມບໍ່ອາໄລອາວອນ. ຕັນຫານີ້ເມື່ອດັບໄປມັນດັບໄປທີ່ໃດ? ສິ່ງໃດໃນໂລກມີສະພາບເປັນທີ່ຮັກ ເປັນທີ່ຊື່ນໃຈ, ຕັນຫານີ້ຍ່ອມຖືກລະຖິ້ມ ແລະ ດັບໄປທີ່ນັ້ນ. ຄືດັບທີ່ຕາ ຫູ ດັງ ລີ້ນ ກາຍ ໃຈ ແລະ ສິ່ງທີ່ມາກະທົບນັ້ນເອງ. ສີ່ ທຸກຂະນິໂຣທະຄາມິນີປະຕິປະທາອະລິຍະສັດ ທາງດັບທຸກເປັນແນວໃດ? ຄືອະລິຍະມັກມີອົງແປດນີ້ເອງ ໄດ້ແກ່ ໜຶ່ງ ສຳມາທິດຖິ ຄວາມເຫັນຊອບ, ປັນຍາທີ່ຮູ້ແຈ້ງໃນອະລິຍະສັດສີ່. ສອງ ສຳມາສັງກັບປະ ຄວາມດຳລິຊອບ, ຄວາມຄິດອອກຈາກກາມ, ຄິດບໍ່ໄພ, ຄິດບໍ່ບຽດບຽນ. ສາມ ສຳມາວາຈາ ການເວົ້າຊອບ, ເວັ້ນຈາກການເວົ້າຂີ້ຕົວະ, ເວົ້າສອດສຽດ, ເວົ້າຄຳຫຍາບ, ເວົ້າເປີເຈີ້. ສີ່ ສຳມາກຳມັນຕະ ການກະທຳຊອບ, ເວັ້ນຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ. ຫ້າ ສຳມາອາຊີວະ ການລ້ຽງຊີບຊອບ, ເວັ້ນຈາກການລ້ຽງຊີບໃນທາງທີ່ຜິດ. ຫົກ ສຳມາວາຍາມະ ຄວາມພຽນຊອບ, ສຳມາປະທານສີ່ ພຽນລະບາບ, ພຽນສ້າງບຸນ. ເຈັດ ສຳມາສະຕິ ຄວາມລະນຶກຊອບ, ສະຕິປັດຖານສີ່ ເຝົ້າສັງເກດກາຍ ເວທະນາ ຈິດ ທຳ. ແປດ ສຳມາສະມາທິ ຄວາມຕັ້ງໝັ້ນຊອບ, ການເຂົ້າເຖິງຊານທັງສີ່. ບົດສະຫຼຸບການເຝົ້າສັງເກດທຳ. ດ້ວຍອາການຢ່າງນີ້ ທ່ານຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍໃນບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍພາຍນອກບ້າງ, ຍ່ອມພິຈາລະນາເຫັນທຳໃນທຳທັງຫຼາຍທັງພາຍໃນ ແລະ ພາຍນອກບ້າງ, ຍ່ອມພິຈາລະນາເຫັນທຳຄືຄວາມເກີດຂຶ້ນໃນທຳບ້າງ, ຍ່ອມພິຈາລະນາເຫັນທຳຄືຄວາມເສື່ອມສະຫຼາຍໄປໃນທຳບ້າງ, ຍ່ອມພິຈາລະນາເຫັນທຳຄືທັງຄວາມເກີດຂຶ້ນ ແລະ ຄວາມເສື່ອມສະຫຼາຍໄປໃນທຳບ້າງ. ອີກຢ່າງໜຶ່ງ, ສະຕິຂອງທ່ານຍ່ອມຕັ້ງໝັ້ນຢູ່ສະເພາະໜ້າວ່າ ທຳມີຢູ່ກໍພຽງສຳລັບໃຫ້ເປັນທີ່ອາໄສຮູ້, ພຽງສຳລັບໃຫ້ເປັນທີ່ອາໄສລະນຶກ. ທ່ານຍ່ອມເປັນຜູ້ຢູ່ຢ່າງບໍ່ອີງອາໄສ ແລະ ບໍ່ຍຶດໝັ້ນຖືໝັ້ນອັນໃດໃນໂລກ. ພິກຂຸທັງຫຼາຍ, ແມ້ຢ່າງນີ້ລະຊື່ວ່າພິກຂຸຍ່ອມພິຈາລະນາເຫັນທຳໃນທຳທັງຫຼາຍ ຄືອະລິຍະສັດສີ່ປະການຢູ່. ຈົບສັດຈະປັບພະ ໝວດອະລິຍະສັດ. ຈົບທຳມານຸປັດສະນາ ໝວດການພິຈາລະນາທຳ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້ ຕະຖາຄົດຊົງລວມຍອດຂອງການປະຕິບັດທັງໝົດລົງມາສູ່ຈຸດດຽວ ຄືອະລິຍະສັດສີ່. ນີ້ຄືເປົ້າໝາຍສູງສຸດຂອງມະຫາສະຕິປັດຖານະສູດ, ເພາະການຈະເລີນສະຕິທຸກໝວດທີ່ຜ່ານມາ, ກາຍ ເວທະນາ ຈິດ, ລ້ວນແຕ່ເປັນການຝຶກຊ້ອມ ເພື່ອໃຫ້ປັນຍາມີກຳລັງພໍທີ່ຈະມາຜ່າຕັດຄວາມຈິງສີ່ປະການນີ້. ໜຶ່ງ ສາເຫດ ການຮູ້ເທົ່າທັນສະຖານທີ່ເກີດ ແລະ ດັບຂອງກິເລດ. ສາເຫດທີ່ການພິຈາລະນາອະລິຍະສັດສີ່ສາມາດປິດວົງຈອນທຸກໄດ້ຢ່າງຖາວອນ ກໍຍ້ອນວ່າມັນເປັນການແກ້ບັນຫາທີ່ຕົ້ນເຫດຢ່າງແທ້ຈິງ. ພະອົງຊີ້ໃຫ້ເຫັນວ່າຕັນຫາມັນບໍ່ໄດ້ລອຍມາຈາກເທິງຟ້າ, ແຕ່ມັນເກີດ ແລະ ຕັ້ງຢູ່ທີ່ອາຍະຕະນະ ຕາ ຫູ ດັງ ກາຍ ໃຈ. ເມື່ອຜູ້ປະຕິບັດໃຊ້ສະຕິປັດຖານເຝົ້າເບິ່ງຈຸດເຫຼົ່ານີ້ຢູ່ສະເໝີ, ເຂົາຍ່ອມເຫັນຕັນຫາເກີດຂຶ້ນ ແລະ ດັບໄປໃນທັນທີ. ນີ້ຄືການປະຕິບັດມັກ. ການດັບຕັນຫາລົງໄດ້ໃນຂະນະທີ່ຜັດສະກະທົບນີ້ລະຄືສາເຫດທີ່ເຮັດໃຫ້ທຸກໃໝ່ບໍ່ສາມາດກໍ່ຕົວຂຶ້ນໄດ້ອີກ. ສອງ ຜົນທີ່ຕາມມາ ການຈົບກິດແຫ່ງພົມມະຈັນ. ເມື່ອຜູ້ປະຕິບັດດຳເນີນຕາມອະລິຍະມັກມີອົງແປດຢ່າງບໍລິບູນ, ຜົນທີ່ຕາມມາກໍຄືອາສະວະກິເລດທັງໝົດຈະຖືກຖອນຮາກຖອນໂຄນ. ບຸກຄົນຍ່ອມຮູ້ແຈ້ງວ່າ ຊາດສິ້ນແລ້ວ, ພົມມະຈັນຢູ່ຈົບແລ້ວ, ກິດທີ່ຄວນເຮັດໄດ້ເຮັດສຳເລັດແລ້ວ, ກິດອື່ນເພື່ອຄວາມເປັນຢ່າງນີ້ບໍ່ມີອີກ. ທ່ານຍ່ອມກາຍເປັນພະອໍມະຫັນຜູ້ຕັດຂາດຈາກສັງສາລະວັດ ແລະ ເຂົ້າສູ່ນິບພານຢ່າງສົມບູນ. ສາມ ກົງກັນຂ້າມ ການແກ້ບັນຫາຜິດຈຸດ ແລະ ວົນວຽນໃນກອງທຸກ. ໃນທາງກົງກັນຂ້າມ ປຸຖຸຊົນທົ່ວໄປເມື່ອພົບຄວາມທຸກມັກຈະໂທດຄົນອື່ນ ໂທດໂຊກໂຊ ຫຼື ໂທດດິນຟ້າອາກາດ. ເຂົາພະຍາຍາມແກ້ທຸກດ້ວຍການຕອບສະໜອງຕັນຫາ ເຊັ່ນ ເສຍໃຈກໍໄປກິນເຫຼົ້າ. ເຂົາຈະດຳລົງຊີວິດດ້ວຍການແກ້ບັນຫາປາຍເຫດ ເໝືອນຄົນທີ່ຖືກໄຟໄໝ້ແຕ່ພັດແລ່ນໄປຊອກຫານ້ຳມັນມາສາດໃສ່. ການບໍ່ຮູ້ແຈ້ງໃນອະລິຍະສັດສີ່ນີ້ຄືການສ້າງກຳອັນຍາວນານ ຕ້ອງວຽນວ່າຍທົນທຸກທໍລະມານໃນສັງສາລະວັດ ຍ້ອນບໍ່ເຄີຍພົບທາງອອກທີ່ແທ້ຈິງ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ ອະລິຍະສັດສີ່ຄືຮອຍຕີນຊ້າງທີ່ກວມເອົາທຸກຄຳສອນ ມະຫາຫັດຖິປະໂທປະມະສູດ ບາລີ ມູລະປັນນາດ ມັດຊິມະນິກາຍ ມັກ 12.338 345 ພະສາລີບຸດສະແດງຄວາມຍິ່ງໃຫຍ່ຂອງອະລິຍະສັດ ຜູ້ມີອາຍຸທັງຫຼາຍ. ຮອຍຕີນຂອງສັດທັງຫຼາຍທີ່ທ່ຽວໄປເທິງແຜ່ນດິນທຸກຊະນິດ ຍ່ອມລວມລົງໃນຮອຍຕີນຊ້າງໄດ້ທັງໝົດ ເພາະຮອຍຕີນຊ້າງນັ້ນໃຫຍ່ກວ່າຮອຍຕີນອື່ນສັນໃດ. ກຸສົນລະທຳ ຄຳສອນທີ່ເປັນປະໂຫຍດທັງໝົດກໍຍ່ອມລວມລົງໃນອະລິຍະສັດສີ່ໄດ້ທັງໝົດສັນນັ້ນເໝືອນກັນ. ພະສູດທຽບຄຽງທີສອງ ການເຫັນອະລິຍະສັດພຽງຂໍ້ດຽວກໍຄືເຫັນທັງໝົດ ຄະວຳປະຕິສູດ ບາລີ ມະຫາວາລະວັກ 19.550 1715 ຊີ້ໃຫ້ເຫັນເຖິງຄວາມເຊື່ອມໂຍງກັນຂອງຄວາມຈິງ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ຜູ້ໃດເຫັນທຸກ ຜູ້ນັ້ນກໍຍ່ອມເຫັນເຫດແຫ່ງທຸກ, ເຫັນຄວາມດັບທຸກ ແລະ ເຫັນທາງປະຕິບັດເພື່ອດັບທຸກ. ຜູ້ໃດເຫັນເຫດແຫ່ງທຸກ ຜູ້ນັ້ນກໍຍ່ອມເຫັນທຸກ. ຜູ້ໃດເຫັນອະລິຍະສັດຂໍ້ໃດຂໍ້ໜຶ່ງຢ່າງແທ້ຈິງ ຍ່ອມທະລຸປຸໂປ່ງໄປເຖິງຂໍ້ອື່ນໂດຍອັດຕະໂນມັດ, ປຽບເໝືອນການດຶງເຊືອກເສັ້ນໜຶ່ງ ຍ່ອມດຶງເອົາສ່ວນອື່ນທີ່ຕິດກັນມານຳ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກ ອະລິຍະສັດ, ຄວາມຈິງອັນປະເສີດ, ຄວາມຈິງທີ່ເຮັດໃຫ້ຜູ້ເຂົ້າເຖິງກາຍເປັນພະອະລິຍະ ຫຼື ຄວາມຈິງທີ່ບໍ່ມີວັນປ່ຽນແປງເປັນອື່ນ. ຕັນຫາສາມ, ກາມະຕັນຫາ, ຄວາມຢາກໃນຮູບ ສຽງ ກິ່ນ ລົດ ສຳຜັດ. ພະວະຕັນຫາ, ຄວາມຢາກມີ ຢາກເປັນ ຢາກເກີດໃນພົບທີ່ດີ, ຢາກຮັກສາຕົວຕົນໄວ້. ວິພະວະຕັນຫາ, ຄວາມຢາກບໍ່ມີ ຢາກບໍ່ເປັນ, ຢາກທຳລາຍຕົວຕົນ, ຄວາມເຊື່ອວ່າຕາຍແລ້ວສູນ. ນິໂຣທະ, ຄວາມດັບໄປ, ແຕ່ໃນສະພາບຂອງນິບພານໝາຍເຖິງຄວາມດັບເຢັນຂອງກິເລດ, ເໝືອນໄຟທີ່ໝົດເຊື້ອແລ້ວດັບໄປ, ບໍ່ແມ່ນການຖືກທຳລາຍໃຫ້ສູນຫາຍ. ຍະຖາພູຕັງປະຊານາຕິ, ຍ່ອມຮູ້ຊັດຕາມທີ່ມັນເປັນຈິງ. ບໍ່ແມ່ນຮູ້ຍ້ອນຄິດເອົາ, ບໍ່ແມ່ນຮູ້ຍ້ອນທ່ອງຈຳຕຳລາ, ແຕ່ຮູ້ຍ້ອນປະຈັກແຈ້ງດ້ວຍຍານທັດສະນະ ທີ່ເກີດຈາກການເຮັດສະຕິປັດຖານຢ່າງສົມບູນ. ບົດທີ 15 ມະຫາສະຕິປັດຖານະສູດ, ບົດສະຫຼຸບອານິສົງແຫ່ງການຈະເລີນສະຕິປັດຖານສີ່. ການແປພະສູດ ບາລີ ມະຫາວັກ ທີຄະນິກາຍທີ 10.300 ມູລະປັນນາດ ມັດຊິມະນິກາຍ ມັກ 12.87 88 ບົດສະຫຼຸບອານິສົງຂອງການປະຕິບັດທັງໝົດ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ບຸກຄົນໃດກໍຕາມຈະເລີນສະຕິປັດຖານສີ່ປະການນີ້ຢ່າງນີ້ຕະຫຼອດ 7 ປີ, ເຂົາເພິ່ງຫວັງຜົນໜຶ່ງໃນສອງປະການຄືອັນຍາ ອະລະຫັດຕະຜົນ ໃນປັດຈຸບັນນີ້ລະ ຫຼື ຖ້າຍັງມີອຸປາທິ, ຄວາມຍຶດໝັ້ນເຫຼືອຢູ່ກໍຈະເປັນອະນາຄາມີ. ພິກຂຸທັງຫຼາຍ, ຍົກໄວ້ກ່ອນ 7 ປີ. ຜູ້ໃດຈະເລີນສະຕິປັດຖານສີ່ປະການນີ້ຢ່າງນີ້ຕະຫຼອດ 6 ປີ, 5 ປີ, 4 ປີ, 3 ປີ, 2 ປີ, 1 ປີ, ກໍເພິ່ງຫວັງຜົນໄດ້ໜຶ່ງໃນສອງປະການ. ພິກຂຸທັງຫຼາຍ, ຍົກໄວ້ກ່ອນ 1 ປີ. ຜູ້ໃດຈະເລີນສະຕິປັດຖານສີ່ປະການນີ້ຢ່າງນີ້ຕະຫຼອດ 7 ເດືອນ, 6 ເດືອນ, 5 ເດືອນ, 4 ເດືອນ, 3 ເດືອນ, 2 ເດືອນ, 1 ເດືອນ, ເຄິ່ງເດືອນ, ພິກຂຸທັງຫຼາຍ, ຍົກໄວ້ກ່ອນເຄິ່ງເດືອນ. ບຸກຄົນໃດກໍຕາມຈະເລີນສະຕິປັດຖານສີ່ປະການນີ້ຢ່າງນີ້ຕະຫຼອດ 7 ມື້, ເຂົາເພິ່ງຫວັງຜົນໜຶ່ງໃນສອງປະການຄືອັນຍາ ອະລະຫັດຕະຜົນ ໃນປັດຈຸບັນນີ້ລະ ຫຼື ຖ້າຍັງມີອຸປາທິເຫຼືອຢູ່ກໍຈະເປັນອະນາຄາມີ. ພິກຂຸທັງຫຼາຍ, ທາງນີ້ເປັນທາງສາຍເອກ ເພື່ອຄວາມບໍລິສຸດຂອງສັດທັງຫຼາຍ, ເພື່ອລ່ວງຄວາມໂສກ ແລະ ຄວາມຮ່ຳໄຫ້ລຳພັນ, ເພື່ອຄວາມດັບໄປແຫ່ງທຸກ ແລະ ໂທມະນັດ, ເພື່ອບັນລຸຍາຍະທຳ, ເພື່ອເຮັດໃຫ້ແຈ້ງເຊິ່ງນິບພານ. ທາງນີ້ຄືສະຕິປັດຖານສີ່. ດ້ວຍເຫດນີ້ລະຄຳທີ່ເຮົາກ່າວໄວ້ໃນຕອນຕົ້ນນັ້ນ, ເຮົາອາໄສເຫດນີ້ຈຶ່ງກ່າວໄວ້. ພະພຸດທະເຈົ້າໄດ້ຕັດພະສູດນີ້ແລ້ວ, ພິກຂຸເຫຼົ່ານັ້ນມີໃຈຊື່ນຊົມຍິນດີໃນພາສິດຂອງພະພຸດທະເຈົ້າດັ່ງນີ້ລະ. ຈົບມະຫາສະຕິປັດຖານະສູດບໍລິບູນ. ການຕີຄວາມໝາຍ ແລະ ວິເຄາະເຫດຜົນ, ສາເຫດ, ຜົນ ແລະ ກົງກັນຂ້າມ. ໃນພະສູດບົດນີ້, ຕະຖາຄົດຊົງປິດທ້າຍຫຼັກສູດການປະຕິບັດດ້ວຍຄຳປະກາດຮັບປະກັນຜົນ ທີ່ທ້າທາຍ ແລະ ຊັດເຈນທີ່ສຸດ ເພື່ອສ້າງຄວາມໝັ້ນໃຈໃຫ້ແກ່ນັກປະຕິບັດວ່າຄວາມຫຼຸດພົ້ນເປັນສິ່ງທີ່ບັນລຸໄດ້ຈິງໃນຊາດນີ້. ໜຶ່ງ ສາເຫດ ການໃຊ້ຄວາມພຽນຢ່າງຖືກຕ້ອງ ແລະ ຕໍ່ເນື່ອງ. ສາເຫດທີ່ພະພຸດທະເຈົ້າກ້າຢືນຢັນຜົນພາຍໃນເວລາສັ້ນທີ່ສຸດພຽງ 7 ມື້ ກໍຍ້ອນຄຳວ່າ ເອວັງ ພາເວຍະ ຈະເລີນຢູ່ຢ່າງນີ້. ຖ້າຜູ້ປະຕິບັດເອົາຈິງເອົາຈັງ, ມີສະຕິຈົດຈ່ອຢູ່ກັບກາຍເວທະນາຈິດ ແລະ ທຳຢ່າງຕໍ່ເນື່ອງບໍ່ຂາດສາຍທຸກອິລິຍາບົດ, ບໍ່ໃຫ້ມີຊ່ອງວ່າງສຳລັບນິວອນເລີຍ, ກຳລັງຂອງປັນຍາຍ່ອມສະສົມຕົວຢ່າງວ່ອງໄວເໝືອນການສີໄຟທີ່ບໍ່ຍອມຢຸດພັກ. ຄວາມເຂັ້ມຂຸ້ນຂອງການປະຕິບັດນີ້ ລະຄືສາເຫດທີ່ເຂົ້າໄປເຜົາທຳລາຍອະວິດຊາທີ່ສະສົມມາຫຼາຍລ້ານຊາດ ໃຫ້ມອດໄໝ້ລົງໄດ້ໃນເວລາອັນສັ້ນ. ສອງ ຜົນທີ່ຕາມມາ, ໄຊຊະນະອັນເດັດຂາດເໜືອສັງສາລະວັດ. ເມື່ອປະຕິບັດສົມບູນ, ຜົນທີ່ຕາມມາກໍຄື ບຸກຄົນຍ່ອມກ້າວລ່ວງຈາກຄວາມເປັນປຸຖຸຊົນ ຢ່າງໜ້ອຍກໍເຖິງຂັ້ນພະອະນາຄາມີ, ຕັດກາມະລາຄະ ແລະ ໂທສະໄດ້ຂາດ, ບໍ່ຕ້ອງກັບມາເກີດໃນໂລກນີ້ອີກ. ຫຼືຫາກອິນຊີແກ່ກ້າເຖິງທີ່ສຸດ ກໍຈະບັນລຸອະລະຫັດຕະຜົນ, ຕັດກິເລດທັງປວງໃນຊາດນີ້ທັນທີ. ນີ້ຄືການຢືນຢັນວ່າ ນິບພານບໍ່ແມ່ນເລື່ອງຂອງຊາດໜ້າ ຫຼືຕ້ອງລໍຖ້າພະສີອະລິຍະເມດໄຕ, ແຕ່ເປັນສິ່ງທີ່ປະຈັກແຈ້ງໄດ້ໃນປັດຈຸບັນ, ອະກາລິໂກ. ສາມ ກົງກັນຂ້າມ, ການປ່ອຍເວລາໃຫ້ຜ່ານໄປພ້ອມກັບຄວາມຕາຍ. ໃນທາງກົງກັນຂ້າມ, ສຳລັບຜູ້ປະໝາດ, ແມ້ຈະຜ່ານໄປ 7 ມື້, 7 ເດືອນ ຫຼື 7 ປີ, ເຂົາກໍຍັງຄົງວົນວຽນຢູ່ກັບການຊອກຫາຊັບສົມບັດ, ຍົດຖາບັນດາສັກ ແລະ ຄວາມເພີດເພີນທາງເນື້ອໜັງ. ເວລາທີ່ຜ່ານໄປບໍ່ໄດ້ເຮັດໃຫ້ປັນຍາເພີ່ມຂຶ້ນ, ແຕ່ພັດເຮັດໃຫ້ຄວາມຍຶດໝັ້ນຖືໝັ້ນໜາແໜ້ນຂຶ້ນ. ເຂົາຈະດຳລົງຊີວິດເໝືອນສັດເດຍລະສານທີ່ແກ່ຕົວລົງໄປລ້າ ແລ້ວກໍຕາຍຈາກໄປ. ການລະຖິ້ມທາງສາຍເອກນີ້ ຄືການສ້າງກຳທີ່ປ່ອຍໂອກາດອັນລ້ຳຄ່າທີ່ສຸດຂອງການເກີດເປັນມະນຸດໃຫ້ຫຼຸດລອຍໄປ, ຕ້ອງວຽນວາຍທົນທຸກທໍລະມານໃນສັງສາລະວັດຕໍ່ໄປຢ່າງໜ້າສົງສານ. ການສະແດງພະສູດອື່ນທີ່ກ່ຽວຂ້ອງເພື່ອສະໜັບສະໜູນພະສູດທຽບຄຽງທີໜຶ່ງ, ການບັນລຸທຳແບບສະຫງັດ ແລະ ວ່ອງໄວທີ່ສຸດ, ພາຫິຍະສູດ, ບາລີ ອຸທານຄຸ 25.110, 47 ຊີ້ໃຫ້ເຫັນຕົວຢ່າງຂອງບຸກຄົນທີ່ໃຊ້ເວລາປະຕິບັດບໍ່ເຖິງ 7 ມື້, ແຕ່ບັນລຸໄດ້ໃນບໍ່ເທົ່າໃດນາທີ. ພາຫິຍະຂໍໃຫ້ພະພຸດທະເຈົ້າສະແດງທຳໃນຂະນະທີ່ພະອົງກຳລັງບິນທະບາດຢູ່, ຍ້ອນຢ້ານວ່າຕົນເອງອາດຈະຕາຍກ່ອນ. ພະອົງຈຶ່ງຕັດສອນສະຕິປັດຖານແບບລວມຍອດວ່າ, ພາຫິຍະ, ເມື່ອເຫັນຈັກເປັນພຽງສັກແຕ່ວ່າເຫັນ, ເມື່ອຮູ້ສຶກຈັກເປັນພຽງສັກແຕ່ວ່າຮູ້ສຶກ. ເມື່ອທ່ານເຮັດໄດ້ດັ່ງນີ້, ຕົວທ່ານຍ່ອມບໍ່ມີ. ພຽງແຕ່ຟັງຈົບ, ພາຫິຍະກໍສາມາດຈະເລີນສະຕິຕັດຂາດຈາກຄວາມຍຶດໝັ້ນທັງປວງ, ບັນລຸເປັນພະອໍລະຫັນໃນທັນທີ, ກ່ອນຈະຖືກງົວຊົນຕາຍໃນເວລາຕໍ່ມາ. ພະສູດທຽບຄຽງທີສອງ, ພະສັດທຳເຮັດໃຫ້ເກີດຜົນໃນປັດຈຸບັນ, ສັນທິດຖິກະສູດ, ບາລີ ຕິກະນິບາດ, ອັງຄຸດຕະລະນິກາຍ ອັງ 20.171, 473 ຢືນຢັນເຖິງຄຸນສົມບັດຂອງທຳ. ທຳທີ່ຕະຖາຄົດກ່າວໄວ້ດີແລ້ວ, ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ, ສັນທິດຖິໂກ, ບໍ່ປະກອບດ້ວຍກາລະເວລາ, ອະກາລິໂກ, ໃຫ້ຜົນທັນທີທີ່ປະຕິບັດ, ຄວນຮຽກໃຫ້ມາເບິ່ງ, ຄວນນ້ອມເຂົ້າມາໃສ່ຕົວ, ອັນວິນຍູຊົນເພິ່ງຮູ້ໄດ້ສະເພາະຕົນ. ອະທິບາຍຄຳສັບ ຫຼື ປະໂຫຍກທີ່ຍາກອັນຍາ, ຄວາມຮູ້ແຈ້ງອັນສູງສຸດ, ຍານທີ່ຮູ້ວ່າກິເລດສິ້ນແລ້ວ, ໃນທີ່ນີ້ໝາຍເຖິງອະລະຫັດຕະຜົນ, ການບັນລຸເປັນພະອໍລະຫັນຜູ້ໝົດຈົດຈາກອາສະວະທັງປວງ. ອຸປາທິເສໂສ, ຍັງມີອຸປາທິ, ຄວາມຍຶດໝັ້ນ ຫຼື ສັງໂຍດເບື້ອງສູງເຫຼືອຢູ່. ບຸກຄົນນີ້ຈະບັນລຸຂັ້ນອະນາຄາມີ, ເຊິ່ງຈະຕັດກາມະລາຄະ ແລະ ໂທສະໄດ້ເດັດຂາດ, ບໍ່ກັບມາເກີດໃນໂລກມະນຸດອີກ, ແຕ່ຈະໄປປະລິນິບພານໃນຊັ້ນພົມ. ທິດເຖວະທຳເມ, ໃນປັດຈຸບັນນີ້, ໃນຊາດນີ້, ທັນຕາເຫັນ. ເປັນການປະຕິເສດຄວາມເຊື່ອທີ່ວ່າຕ້ອງສະສົມບຸນໄປອີກຫຼາຍຮ້ອຍຊາດຈຶ່ງຈະຫຼຸດພົ້ນໄດ້. ເອກາຍະໂນມັກໂຄ, ທາງສາຍເອກ, ທາງອັນກະເສມ, ທາງສາຍດຽວທີ່ນຳໄປສູ່ຄວາມບໍລິສຸດ. ເຮົາໄດ້ສຳເລັດການແປ ແລະ ວິເຄາະມະຫາສະຕິປັດຖານະສູດ ອັນເປັນຫົວໃຈສຳຄັນທີ່ສຸດຂອງການປະຕິບັດໃນພຸດທະສາສະໜາແລ້ວ. ຂອບໃຈທີ່ຮັບຟັງ.